ນັກປະຕິບັດທຳທັງຫຼາຍ. ຕໍ່ໄປນີ້ໄປຟັງທຳ ສົນທະນາທຳດ້ວຍຄວາມສະບາຍ is the normal and friendly ສະບາຍສະບາຍ relax. ໃນມື້ນີ້ ຂ້ານ້ອຍເອງ ຫຼື ອາດຕະມາເອງ ໄດ້ຮັບອາລາທະນານິມົນຈາກພະອາຈານ ດອກເຕີ ສີສະເກດ ລັດຕະນະ ບໍ່ເວົ້າ ປອ ຊະ ດອກເຕີ ຈະດີກວ່າ in general for the ເຂົາເອີ້ນວ່າໃຊ້ທົ່ວໆໄປ. ການແຮງບັນດານໃຈ inspiration of study ນີ້ ແຮງບັນດານໃຈສຳລັບຂ້ານ້ອຍເອງນີ້ ມາແຕ່ຍັງນ້ອຍ. ກ່ອນຈະເຂົ້າສູ່ແຮງບັນດານໃຈ ຂໍເລົ່າໜ້ອຍໜຶ່ງ ປະມານ 2 ນາທີ. ຂ້ານ້ອຍເອງເປັນລູກສິດລູກຫາຂອງຍາທ່ານ ສາລີ ອະນຸຈາໂລ ເປັນຜູ້ແຕ່ງໜັງສືເທດ 50 ກັນນະ ຂ້ານ້ອຍ 50 ຫຍັງເກາະ chapters for the subjects for the sermon ນັ້ນ ຍາທ່ານ ສາລີ ລະເພິ່ນເປັນຜູ້ ອປສ ເມືອງອາດສະພັງທອງ. ນອກຈາກນັ້ນ ຂ້ານ້ອຍຍັງມາເປັນລູກສິດລູກຫາຂອງຍາທ່ານ ສີ ທີ່ວັດທົ່ງຈັນທະລັງສີ. ຍາທ່ານ ສີ ນີ້ຈະເປັນຜູ້ managers ເປັນຜູ້ abbot ເປັນຜູ້ເຈົ້າທີ່ການວັດທີ່ມັກຄວາມສີວິໄລ. ຖ້າໄປຢູ່ວັດທົ່ງນີ້ຈະຮູ້ດີ. ຫຼັງຈາກນັ້ນກໍມາຮຽນຈົບຈາກອັນນັ້ນ ແລ້ວກໍມາຮຽນຢູ່ອົງຕື້ນີ້ ໄດ້ພົບພໍ່ແມ່ຄູບາອາຈານຫຼາຍອົງ. ນີ້ຖືວ່າຂ້ານ້ອຍນີ້ມີແຮງບັນດານໃຈຈາກການອ່ານ ຈາກການຟັງ, ໂດຍສະເພາະທີ່ພາສາອັງກິດທີ່ຂ້ານ້ອຍຮຽນ, ຂ້ານ້ອຍມັກພາສາອັງກິດນະ, ມັກຮຽນທີ່ທາງເຣດິໂອ ວິທະຍຸນີ້ເນາະ, ໄດ້ English Learning English by Yourself ນີ້ ຮຽນພາສາອັງກິດ ຈົນໄດ້ທ່ອງເອົາທຸກຄຳສັບ ແລ້ວກໍ side by side. ໃຜເຄີຍຮຽນໃນ side by side, line by line, side by side ນີ້ have the four books ນີ້ມີສີ່ເຫຼັ້ມ ແລ້ວກໍສາມາດຈົບຊັ້ນສູງນີ້. ດັ່ງນັ້ນຈະວ່າຂ້ານ້ອຍວ່າການຮຽນນີ້ ຖ້າມາ conclusions ມາສະຫຼຸບແລ້ວ ຂ້ານ້ອຍວ່າໜຶ່ງເນາະ ຢາກໃຫ້ຄູບາອາຈານທັງໝົດນີ້ນະ ໃຫ້ເປັນເອກະລັກຂອງສະເພາະເຮົາ characters ຂອງສະເພາະເຮົາ ສະເພາະເລີຍ. ຖ້າເອກະລັກສະເພາະເຮົານີ້ ເຮົາຈະໂດດເດັ່ນ ໂດດເດັ່ນເລີຍ. ເອກະລັກຂອງເຮົານີ້ກະມາຈາກ copy ແຫຼະ copy and copy ແຫຼະ ມາຈາກການກ່າຍກ່ອນຈາກເຂົາກ່ອນ ແລ້ວກໍມາໝູນ ກໍຄືເຮົາໄປຊື້ຊີ້ນຢູ່ຕະຫຼາດນັ້ນ ແລ້ວກໍມາຍ່ຳຢີຊິເປັນສູດ ເປັນເມນູຂອງເຮົາ ແລະ ມື້ຫັ້ນນະ ຄູບາອາຈານນະ ຈະເປັນໂດດເດັ່ນໃນວິທີການ. ຂ້ານ້ອຍມຸມມອງວ່າ ໂດຍສະເພາະພະອາຈານທີ່ພະອາຈານ doctors ທັງຫຼາຍທີ່ຈົບ doctorate degree ນີ້ ຫຼື PhD ພະອາຈານຈະມີເອກະລັກຂອງສະເພາະເພິ່ນ. ແຕ່ສ່ວນຫຼາຍທີ່ເຮົາບໍ່ຈົບນີ້ ກໍຍ້ອນວ່າເຮົານີ້ຢາກເລີກ copy ບຸກຄົນຫຼາຍໆຄົນ ກໍເລີຍບໍ່ມີເອກະລັກສະເພາະເຮົາເອງ. ນີ້ຂ້ານ້ອຍຂໍມອງນີ້ ເອກະລັກນີ້ສຳຄັນທີ່ສຸດ. ດັ່ງນັ້ນຈະວ່າຝາກໃຫ້ຄູບາອາຈານ ບໍ່ວ່າການປະຕິບັດທຳຄືກັນ. ຂ້ານ້ອຍນີ້ມັກໄປເທດນີ້ ຂ້ານ້ອຍນີ້ຈະມັກໃສ່ຫົວຂໍ້ທີ່ວ່າເປັນ modern topics. ມື້ກ່ອນນີ້ຂ້ານ້ອຍໄປເທດຢູ່ໂນນສະຫງ່າ ພະອາຈານກໍນິມົນໃຫ້ເທດ ຂ້ານ້ອຍກໍ ເພິ່ນວ່ານິມົນໃຫ້ເທດເລື່ອງນີ້ ຂ້ານ້ອຍວ່າ ຂ້ານ້ອຍຍົກຫົວຂໍ້ຈັ່ງໃດ The Role of Buddhist Monk and Modern Technology ຈັ່ງຊີ້ເນາະ. ບົດບາດຂອງພະສົງໃນກັບສາດສະໄໝໃໝ່ ກັບໂລກສະໄໝໃໝ່ ເຮົາມຸມມອງເຮົາທະລຸໄປ. ມື້ນັ້ນແຫຼະ ຂ້ານ້ອຍວ່າຄູບາອາຈານທຸກອົງທີ່ຢູ່ໃນນີ້ນະ ຈະທະລຸຄວາມຄິດຂອງເຮົາເອງ. ອັນນີ້ກໍຂ້ານ້ອຍຂໍຝາກແບບນີ້ເນາະ ກໍຄືເປັນເອກະລັກສະເພາະໂຕ. ເມື່ອເອກະລັກສະເພາະໂຕແລ້ວ ອາຈານຈະທະລຸໄປເອກະລັກສະເພາະເຮົາ. ຂ້ານ້ອຍກໍຈະຕັ້ງເພຈທຳມະອັນໜຶ່ງເນາະ ໃຜກໍຕິດຕາມເພຈທຳມະ 1 minute ທຳມະ 1 ນາທີ. ຄູບາອາຈານ ຖ້າວ່າຕິດຕາມ ຂ້ານ້ອຍກໍຈະເປັນເອກະລັກ ຂ້ານ້ອຍຈະຄົ້ນຄິດວ່າເອກະລັກຂອງເຮົານີ້ຈະເປັນຈັ່ງໃດ. ເຖິງວ່າຂ້ານ້ອຍຈະແຂ່ງເດ້ ແຂ່ງພະອາຈານໄພວັນນີ້ບໍ່ໄດ້ ເພິ່ນລຽງຂຽນກອນ ຂຽນອັນເປັນ poet ຫຼືວ່າເປັນບົດຄວາມຕ່າງໆນີ້ ຂ້ານ້ອຍຈະແຂ່ງບໍ່ໄດ້. ຫຼືວ່າຂ້ານ້ອຍຈະແຂ່ງຈັນສີສຸກເປັນຊື່ທີ່ວ່າຍາວໆ ເປັນໂດຣນບິນແມ່ນຫຍັງນີ້ຈະບໍ່ໄດ້. ຂ້ານ້ອຍກໍຈະເປັນລັກສະນະຂອງຂ້ານ້ອຍເອງ. ສະເພາະແມ່ຂາວຄືກັນ, ສະເພາະແມ່ຂາວຊິກໍຫາເລືອກເອກະລັກສະເພາະເຮົາເອງໃນການປະຕິບັດທຳ. ເພາະວ່າເຮົາຈະເບິ່ງວ່າ ຖ້າວ່າ turn back in the Buddha time ນີ້ ລະຫວ່າງສະໄໝພຸດທະການນີ້ ຈະມີອໍລະຫັນນີ້ມີຄວາມແຕກຕ່າງກັນໄປ, ມີຄວາມແຕກຕ່າງກັນໄປ. ບາງອົງນີ້ຈະມັກເທດສະໜາ, ບາງອົງຈະບໍ່ໄດ້ມີບົດເທດເລີຍໃນແຖບພະໄຕປິດົກ ໃນທິປິຕິກະ canon ນີ້ເນາະ ຈະບໍ່ມີໃນນັ້ນເລີຍ, ແຕ່ວ່າເພິ່ນເອກະລັກຂອງເພິ່ນ. ອັນນີ້ຂ້ານ້ອຍຢາກໃຫ້ມອບໃຫ້ພໍ່ແມ່ຄູບາອາຈານມາແລກ ຂໍ sharing ໃຫ້ຄູບາອາຈານໄດ້ເຫັນວ່າ inspiration of successful study ນີ້ ຄວາມສຳເລັດໃນການສຶກສານີ້ ຫຼືວ່າແຮງບັນດານໃຈໃນການສຶກສານີ້ ຕ້ອງເລືອກເອກະລັກ character ຂອງເຮົາເອງ. ຂ້ານ້ອຍຂໍຝາກເທົ່ານີ້ກ່ອນ. 5 ນາທີໜຶ່ງຫວາ? ໂອເຄ 10 ນາທີກໍໄດ້ ຕໍ່ໃຫ້ເພິ່ນ. ວ່າຊິວ່າເປັນຄົນເວົ້າໜ້ອຍມາຕາມຫຼັງໝູ່ ຂໍ ຫຼືວ່າລົງ ທີ່ຜ່ານໄປນັ້ນເນາະ ກໍຄືພະອາຈານໃນປະລິນຍາເອກເນາະ ສະເດັດໄປຖວາຍຄວາມຮູ້ກ່ຽວກັບແຮງບັນດານໃຈໃນການສຶກສາ. ສຳຄັນທີ່ສຸດກໍຄືສິ່ງທີ່ບັນດານໃຈ. ຖ້າບໍ່ມີແຮງບັນດານໃຈ ເຮົາກໍໄປໃສບໍ່ລົງ ເພາະວ່າພາສາອັງກິດເອີ້ນວ່າ inspiration ເນາະ ແຮງບັນດານໃຈ study ແລະ ໃນນີ້ເພິ່ນເນັ້ນເລື່ອງເປັນເອກະລັກສະເພາະໂຕເນາະ ເອກະລັກສະເພາະໂຕ ທີ່ມີເອກະລັກແບບໃດ ໃຫ້ຈົດຄຳຖາມໄວ້ເດີ ເພາະວ່າຈະເປີດໂອກາດໃຫ້ຖາມເນາະ ເປີດໂອກາດໃຫ້ຖາມໃນຊ່ວງຕໍ່ໄປ. ໃນລຳດັບຕໍ່ໄປ ຂໍກາບອາລາທະນານິມົນພະອາຈານປະລິນຍາເອກ ສີສຸກ ສະເຫຼີມພົນ. ສີສຸກບໍ? ໃຫ້ໄພວັນ ໄພວັນ ໄພວັນກ່ອນ ໄພວັນກ່ອນ ເອົາໄພວັນ ໄພວັນຈົບກ່ອນ. ຂໍກາບອາລາທະນານິມົນພະອາຈານປະລິນຍາເອກ ໄພວັນ ມາລະວົງ ໄດ້ຖວາຍຄວາມຮູ້ກ່ຽວກັບຄວາມສຳເລັດໃນການສຶກສາ ເປັນລຳດັບຕໍ່ໄປ. ຂໍກາບອາລາທະນານິມົນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຖວາຍຄວາມເຄົາລົບພະເຖລານຸເຖລະ ແລະ ຜູ້ປະຕິບັດທຳທັງຫຼາຍ. ກະຂໍຈະເລີນພອນແມ່ຂາວ ພໍ່ອອກ ທີ່ມາປະຕິບັດທຳ. ທີ່ຈິງ ໃນສື່ຕ່າງໆ ບໍ່ຄ່ອນຂ້າງຈະເຫັນອາດຕະມາຫຼັງໆມານີ້ ບໍ່ແມ່ນຢ້ານສື່ເດ້ ວຽກມັນຫຼາຍ ເລີຍຢາກເກັບຕົວເອງຢູ່ຫ້ອງ ເຮັດວຽກໃຫຍ່ໆໃຫ້ຊາດ ຫ້າໂຄງການໃຫຍ່ຂອງຊາດ ປີ 2023 ເປັນພາລະທີ່ໜັກສົມຄວນ. ມີເວລາແຕ່ບິນທະບາດ ໄຫວ້ພະ ບາງມື້ກໍບໍ່ໄດ້ລົງສັນເຂົ້າ ວຽກມັນຫຼາຍ. ພະອາຈານສີສະເກດໂທນິມົນ ຮັບປາກທັນທີເລີຍ ເຖິງຊິຄາປານໃດກໍແລ້ວແຕ່ ເພາະຂ້ານ້ອຍອາດຕະມານີ້ ເປັນນິສິດຂອງວິທະຍາສົງອົງຕື້ ແຕ່ກໍເຄີຍເປັນອາຈານສອນຢູ່ຫັ້ນ. ເມື່ອໄປຮຽນປະລິນຍາເອກ ໄດ້ໄປສອນຢູ່ທີ່ມະຫາວິທະຍາໄລແຫ່ງຊາດ ຈົນເຖິງປັດຈຸບັນ. ທີ່ຈິງແລ້ວກໍຜູກພັນກັບອົງຕື້ມາເດ້. ຂໍທ້າວຄືນໜ້ອຍໜຶ່ງວ່າ ຊີວິດຂ້ານ້ອຍ ແລະ ອາດຕະມານີ້ ເປັນພະທີ່ມັກອ່ານໜັງສືມາແຕ່ນ້ອຍ. ອ່ານໜັງສືມາແຕ່ ມ.1 ນີ້ ມ.1 ຮອດ ມ.6 ນີ້ ເຮັດປຶ້ມບັນທຶກໄວ້ເດ້. ອ່ານໜັງສືຢູ່ 6,000 ກວ່າເຫຼັ້ມນະ 6,000 ກວ່າເຫຼັ້ມ. ເຄີຍມີລາຍການໜຶ່ງໄປສຳພາດ ເຮັດສາລະຄະດີ ບໍ່ທັນປ່ອຍອອກເທື່ອດອກ ເລີຍພາໄປເບິ່ງໜັງສືຢູ່ຫ້ອງສະໝຸດຂອງນະຄອນຫຼວງເຂົານະ. ໜັງສືບາງເຫຼັ້ມທີ່ເຄີຍອ່ານ ແລະ ເຄີຍຂຽນຊື່ຕົວເອງປະໄວ້ ຍັງຢູ່. ເຄີຍຈື່ເຫຼັ້ມນັ້ນເຫຼັ້ມນັ້ນ ເອົາມາໃຫ້ເບິ່ງ ເອົາຄົນມາອ່ານ. ການອ່ານເຮັດໃຫ້ພື້ນຖານກັບການທີ່ຂຽນໜັງສື ກໍມີຜົນງານຂຽນກະວີມານີ້ແຕ່ອາຍຸ 12 ປີ 12 ປີ. ເມື່ອຮຽນຈົບ ມ.6 ມາ ປີ 2007 ໄປສອບເຂົ້າມະຫາວິທະຍາໄລຫ້າສາຍ ຕິດເບິດ. ບໍ່ໄດ້ຮຽນ, ນັ່ງຮ້ອງໄຫ້ທິດໜຶ່ງ, ບໍ່ບິນບາດ, ບໍ່ສັນເຂົ້າ, ຄຽດ. ໄປສິກໄປຮຽນ, ແມ່ວ່າ ໂອ້ຍ ຢູ່ກ່ອນເປັນຫຍັງລູກ, ອົດໃຈເອົາ. ໄດ້ມາຮຽນຢູ່ວຽງສົງອົງຕື້ ພະອາຈານດາວ. ແທ້ຈິງແລ້ວຢາກຮຽນຢູ່ມະຫາໄລເດ້, ມະຫາວິທະຍາໄລແຫ່ງຊາດ, ຝັນໃນເປົ້າໝາຍອຸດົມການມາແຕ່ນ້ອຍເລີຍ, ຢາກຮຽນ. ໄປເສັງເຂົ້າສາຍພາສາລາວວັນນະຄະດີ, ໄປເສັງເຂົ້າພາສາອັງກິດ, ໄປເສັງເຂົ້າປະຫວັດສາດມະນຸດວິທະຍາ, ໄດ້ໄປເສັງເຂົ້າຄູພາສາລາວອີກ, ໄດ້ໄປເສັງສາຍສຸດທ້າຍແມ່ນພວກລັດຖະສາດ, ຕິດທຸກສາຍ ແຕ່ບໍ່ໄດ້ຮຽນ. ໄດ້ມາຮຽນອົງຕື້. ເມື່ອມາຮຽນອົງຕື້ນີ້ ເປັນຈຸດໜຶ່ງທີ່ເຮັດໃຫ້ປ່ຽນຕົວເອງ, ມານັ່ງຂຽນໜັງສື. ໜັງສືທີ່ຂ້ານ້ອຍ ຫຼື ອາດຕະມາພິມຢູ່ທຸກມື້ນີ້ ແມ່ນໜັງສືເລີ່ມຂຽນຈາກຢູ່ອົງຕື້ເດີ້. ກຳລັງພິມວັດທະນະທຳນີ້ 1288 ໜ້ານີ້ ແມ່ນຂຽນຢູ່ອົງຕື້ກ່ອນ. ເລີ່ມຂຽນເປັນໄລຍະໄລຍະມາ, ຂຽນເປັນຂໍ້ເປັນຂໍ້ເປັນຂໍ້ມາ, ຂຽນຢູ່ອົງຕື້ມາ. ໃຊ້ເວລາ 10 ກວ່າປີເດ້. ເລີ່ມຂຽນປີ 2009 ທ້າຍໆ 2009 ນີ້ລະ, ຫຼື ນັບປີ 2010 ເລີຍ. ຂຽນອັນວັດທະນະທຳລາວທີ່ເຂົ້າໂຮງພິມຢູ່ປັດຈຸບັນນີ້ ປະມານທ້າຍເດືອນ 2 ໜ້າຈະອອກ. ກໍຂຽນຫຼາຍເດ້ຢູ່ອົງຕື້ເດ້. ຂ້ານ້ອຍເຄີຍຂຽນຢູ່ໃນປຶ້ມວ່າຂຽນຊີວິດພິຊິດຝັນ, ຖ້າໃຜອ່ານຊິຮູ້ວ່າ ຖ້າບໍ່ມີອົງຕື້ນະ ອາດຈະບໍ່ມີລູກດອນກະເດັ່ນຢູ່ໃນໜ້າໜັງສືພິມກໍໄດ້. ເຫັນມະຫາໄລເຂົາຮຽນແບບໃດ ຂ້ານ້ອຍເອົາໜັງສືຂອງມະຫາໄລມາກອບອ່ານທຸກສະບັບເລີຍເດ້. ແຕ່ປີ 1 ຮອດປີ 5 ອ່ານທຸກສະບັບ. ມະຫາໄລເຂົາເປັນແບບໃດ ເຮົາອ່ານໜັງສືແບບນັ້ນ ໃນສາຂາທີ່ເຮົາຢາກຮຽນ. ບາດນີ້ໂອກາດທີ່ພະອາຈານດາວເພິ່ນພາໄປໄທເນາະ, ພາໄປຊື້ໜັງສື ແລ້ວກໍຮູ້ຈັກກັບເພິ່ນ, ກໍມາສັນເຂົ້ານຳເພິ່ນເລື້ອຍໆ. ຈຸດນີ້ເຮັດໃຫ້ຊີວິດປ່ຽນຢ່າງຍິ່ງໃຫຍ່ເລີຍ. ຢູ່ໃນຂຽນຊີວິດພິຊິດຝັນນະ ຂ້ານ້ອຍຂຽນວ່າ ຈະສ້າງປະລິນຍາດ້ວຍຝາບາດ, ຈະສ້າງມາລະຍາດໃນທາງສາສະໜາ, ຈະສ້າງເດັກບ້ານນອກລູກຊາວນາ ແລະ ກູຈະເປັນມະຫາປັນຍາຊົນ. ຂ້ານ້ອຍເຄີຍຂຽນຢູ່ຫັ້ນເດ້. ອັນນີ້ຄືຄຳຂວັນປະຈຳໃຈທີ່ຢາກເປັນອາຈານຢູ່ມະຫາວິທະຍາໄລແຫ່ງຊາດ ແມ່ນຕອນມາຮຽນຢູ່ອົງຕື້ນີ້ເດ້. ແຕ່ກີ້ໝູ່ຮຽນມະຫາໄລເບິດ, ເຂົ້າໄປຢືມປຶ້ມຢູ່ຫ້ອງສະໝຸດນະ ຂອງໝູ່ເຫັນ ໝູ່ຮຽນ ມ.6 ນຳກັນ ເຂົາໜີເດ້, ເຂົາບໍ່ກ້າລົມນຳ, ເຂົາບໍ່ຢາກລົມ. ວ່າພະຮຽນຢູ່ອົງຕື້ນີ້ແມ່ນຕ່ຳຕ້ອຍທີ່ສຸດ. ເມື່ອຂ້ານ້ອຍໄປຮັບລາງວັນ ຂ້ານ້ອຍປະກາດເລີຍວ່າ ຈະສ້າງອົງຕື້ໃຫ້ມີຊື່ສຽງຍ້ອນໄພວັນນີ້. ຂ້ານ້ອຍເວົ້າແບບນີ້ເດ້ຕໍ່ໜ້າມວນຊົນ. ສຸດທ້າຍຄວາມຝັນເປັນຈິງທຸກປະການ. ຄວາມຝັນ ອັນນີ້ຄືການອ່ານໜັງສື. ເພາະວ່າໄລຍະນັ້ນຍັງມີຄູບາອາຈານເກັ່ງໆຫຼາຍໆອົງທີ່ເພິ່ນສອນ. ຕົວຢ່າງອາຈານເຕີບ ຂ້ານ້ອຍໄດ້ຄວາມຮູ້ຫຼາຍເພິ່ນໄດ້ຈາກຮີດຄອງປະເພນີ ເຫງົ້າທີ່ຂຽນເລື່ອງວັດທະນະທຳແມ່ນອາຈານເຕີບ. ເມື່ອບໍ່ໄດ້ຮຽນມະຫາໄລເນາະ ໄດ້ຮຽນອົງຕື້ ດີແຕ່ໂອກາດຈັງຫວະນັ້ນ ໄດ້ໄປຝາກເນື້ອຝາກຕົວນຳອາຈານ ດຣ. ທອງຄຳ ອ່ອນມະນີສອນ ເປັນສິດລຸ້ນສຸດທ້າຍ ເພິ່ນຢູ່ນັ້ນ ຢູ່ດົງປາແດກນະ ກໍໄປຫາເພິ່ນໃຊ້ຢູ່ຫັ້ນ ໄດ້ຄວາມຮູ້ນຳເພິ່ນຫຼາຍໆເດ້ ໄດ້ຄວາມຮູ້ນຳເພິ່ນນະ ຂຽນກະວອກກະວີ ຄົ້ນຄວ້ານຳພາສາວັນນະຄະດີ. ມື້ກ່ອນນີ້ອາດຕະມາໂພສຢູ່ເທື່ອໜຶ່ງ ໄປຄົ້ນເອກະສານ ເພິ່ນຂຽນພິໄນກຳໄວ້ສາມໜ້າເຈ້ຍ ແນະນຳວ່າ ຖ້າລູກສິກ ລູກສິດອີ່ຫຍັງ ເພິ່ນຂຽນໄວ້ ຖ້າບໍ່ສິກ ນີ້ຕ້ອງເຮັດແບບນີ້ ແບບນີ້ ແບບນີ້ ຂຽນໄວ້ ແລະ ຢ່າໜີຈາກຊາດ ບອກປານນັ້ນເດ້ ບໍ່ໃຫ້ອອກຈາກຊາດລາວ ໃຫ້ຢູ່ນີ້ ທຸກຍາກໃຫ້ຢູ່ນີ້ ໃຫ້ຊ່ວຍພັກຊ່ວຍລັດ ໃຫ້ຊ່ວຍບ້ານເມືອງ ເພິ່ນຂຽນແນະນຳຢູ່ນີ້ ອາດຕະມາອ່ານຮ້ອງໄຫ້ເດ້. ຈັກໄປຄົ້ນເອກະສານ ຈະໄປເຫັນລາຍມືເບິ່ງນະ ກ່ອນເພິ່ນຈະເສຍນີ້ ເພິ່ນມອບໃຫ້ຫວ່າງປີ 2022 ນີ້ ສາມໜ້າເຈ້ຍເດ້ ພິໄນກຳເພິ່ນຂຽນໃຫ້. ອັນນີ້ຄືໄດ້ສືບທອດສິ່ງເຫຼົ່ານີ້ ໃນການຂຽນໜັງສືຂອງຂ້ານ້ອຍເນາະ ຫຼັງຈາກທີ່ຮຽນຈົບປະລິນຍາເອກ ໄປຮຽນພ້ອມອາຈານບຸນຈັນ ໄປຮຽນກ່ອນເພິ່ນຊ້ຳໃດ ໄປຮຽນກ່ອນອາຈານບຸນຈັນເປັນເດືອນວ່າຈັ່ງຊັ້ນ ເປັນເດືອນພຸ້ນໃດ ຈະມາອວນເພິ່ນໄປອີກ ໄປອວນທິດພອນສີໄປນຳ ໄປຮຽນ ກໍຈົບ ອາຈານບຸນຈັນເພິ່ນຈົບກ່ອນປີໜຶ່ງ ເພາະວ່າອາດຕະມາຂ້ານ້ອຍຈົບຊ້າ ຈົບຊ້າປີໜຶ່ງ ໄລຍະທີ່ລໍຖ້າຢູ່ຫັ້ນ ກໍສຳຫາໜັງສືຕົວເອງ ທຸກມື້ມີແຕ່ສຳຫາໜັງສື ຂຽນໜັງສື ສຳຫາໜັງສື ທີ່ເຄີຍຂຽນປະໄວ້ແຕ່ຢູ່ອົງຕື້ນະ ສຳຫາພິມ. ພໍດີມາປີ 2019 ເພິ່ນກໍປະກາດໃຫ້ໄດ້ຮັບລາງວັນສີໄລ ຊິໄດ້ເປັນອົງທຳອິດຂອງອາຊຽນທີ່ໄດ້ ປະມານເດືອນ 3 ນີ້ ເດືອນ 3 ອີກ 2 ເດືອນຂ້າງໜ້ານີ້ ຈະໄປຮັບຢູ່ປະເທດໄທ. 3 ປີແລ້ວບໍ່ທັນໄປຮັບນີ້ນະ ປະກາດໃຫ້ທຸກຢ່າງ ສົ່ງເອກະສານປະຫວັດໄປເບິດ ລໍຖ້າແຕ່ປີ້ຍົນມາ ປີ້ຍົນມາກໍໄປຮັບ ຮັບແລ້ວກໍຊິມີການຖະແຫຼງຂ່າວຂອງລາງວັນທີ່ນີ້. ອັນນີ້ນີ້ຄືສິ່ງທີ່ໄດ້ລາງວັນນີ້ ມື້ຮັບລາງວັນນີ້ ຂ້ານ້ອຍປະກາດແນວໃດ? ຂ້ານ້ອຍວ່າ ອາດຕະມາໃນນາມຕາງໜ້າພະສົງລາວທົ່ວປະເທດ ບໍ່ແມ່ນໃນນາມສ່ວນຕົວເນາະ ໃນນາມຕາງໜ້າພະສົງລາວທົ່ວປະເທດ. ອັນນີ້ເປັນກຽດໃຫ້ພະພຸດທະສາສະໜາ ເປັນກຽດໃຫ້ພະສົງລາວ. ພະສົງລາວເຮົານີ້ທຸກຍຸກທຸກສະໄໝນີ້ ລ້ວນແຕ່ມີຄົນເກັ່ງໆ ເກັ່ງໆ ຫຼາຍເດ້ ບາງເທື່ອເພິ່ນກໍບໍ່ໄດ້ສະແດງອອກມາກໍມີ. ຂ້ານ້ອຍເປັນຄົນຮັກມັກກັບໜັງສຽນໜັງສືຢູ່ ກໍຂຽນໜັງສື. ບາງທ້າຍປີ ລູກສິດໄປນັບເບິ່ງຜົນງານທີ່ຂຽນອອກມາ 87 ເຫຼັ້ມ ຕາຍ. ອາຍຸ 32 ປີ ຂຽນໜັງສື 87 ເຫຼັ້ມ ທີ່ຈິງບໍ່ແມ່ນວ່າເກັ່ງເດ້ ຂຽນໄປຊື່ໆ. ຂ້ານ້ອຍເປັນຄົນຢູ່ລ້າບໍ່ເປັນ ຂຽນອັນນັ້ນນີ້ ບວກກັບຊີວິດທີ່ໄປເປັນອາຈານສອນລະດັບປະລິນຍາໂທ ແລະ ປະລິນຍາເອກ ຢູ່ທີ່ ມຊ ສອນພາສາວັນນະຄະດີ ມັນກໍຄຸກຄີກັບການຂີດການຂຽນຢູ່ແລ້ວ. ແລ້ວກະພາກລັດເພິ່ນກໍມອບວຽກສຳຄັນໃຫ້ເປັນກຳມະການຄົ້ນຄວ້າວັນນະຄະດີ ໃຫ້ພິມໃນວາລະ ສປປ ລາວ ຄົບຮອບ 50 ປີ ປີ 2025 ໃຫ້ແລ້ວ. ແລະກໍຍັງມອບພາລະສຳຄັນອັນໜຶ່ງອີກ ເຮັດວັດຈະນຸກົມຂອງແຫ່ງຊາດ ກໍໄດ້ເປັນກຳມະການທີ່ອາຍຸນ້ອຍກວ່າໝູ່ ໜຸ່ມກວ່າໝູ່ຢູ່ໃນຫັ້ນ. ອັນນີ້ຄືຄວາມສຳເລັດອັນໜຶ່ງ ເພາະວ່າການຕອບແທນບຸນຄຸນຂອງພະພຸດທະສາສະໜານີ້ ເຮັດອັນໃດບໍ່ໄດ້ດອກ ຂ້ານ້ອຍນີ້ ເຮັດໄດ້ແຕ່ຂຽນໜັງສື ສອນໜັງສືເທົ່ານັ້ນ ກັບອ່ານໜັງສື ກໍເຮັດໜ້າທີ່ອັນນີ້ ກໍເຮັດໃຫ້ບ້ານໃຫ້ເມືອງໄປ. ອັນນີ້ຖືວ່າເປັນສິ່ງໜຶ່ງທີ່ໃນຄວາມພູມໃຈ. ຈັ່ງຊັ້ນ ເວລາໄປງານຕ່າງໆ ຈະບໍ່ຄ່ອຍເຫັນຂ້ານ້ອຍປານໃດດອກ ບໍ່ຄ່ອຍເຫັນປານໃດ ເພາະວ່າຂ້ານ້ອຍຢາກເຮັດວຽກໃຫຍ່ໆ ຢາກໃຫ້ມັນສຳເລັດ. ເມື່ອໃດຄືຂ້ານ້ອຍອີ່ມໂຕເອງ ຈະເຫັນອອກໃນງານສັງຄົມຕ່າງໆ ແຫຼະ ບາດນີ້ນະ. ແຕ່ກ່ອນນະຄຶດເດ້ ເວົ້າສ່ວນຕົວຄຶດ ຫຼັງຈາກຮຽນຈົບປະລິນຍາເອກແລ້ວກໍຄຶດສອງຈິດສອງໃຈ ເອ ຈະສິກບໍ່ ຢູ່ບໍ່ ສິກບໍ່ ຢູ່ບໍ່ ຄຶດຢູ່. ເຫັນອາຈານ ອ່າງຄຳພົດ ອາຈານຍັງທ້າກັນ ບວດບໍ່ສິກວ່າຊັ້ນ. ບາງ 2 ປີມານີ້ ໃຈປ່ຽນແມ່ອອກ ແຕ່ອີຄຶດຊິສິກໄດ້ໃດ. ແມ່ວ່າລູກຈະຢູ່ກໍໄດ້ ສິກກໍໄດ້ ແມ່ບໍ່ມີບັນຫາຫຍັງ ເພາະວ່າລູກຮຽນຈົບແລ້ວ ແມ່ເຊົາຫ່ວງແລ້ວ. ຄັນລູກຢູ່ໄດ້ລູກກໍຢູ່ ຄັນລູກສິກກໍສິກ ແມ່ກັບພໍ່ບໍ່ວ່າຫຍັງ. ເພາະວ່າຕອນໜຶ່ງລູກຢາກສິກແລ້ວແມ່ຂໍ ບາດນີ້ລູກຢາກສິກ ລູກກໍສິກ ບໍ່ເປັນຫຍັງ ແມ່ບໍ່ໄດ້ຄຶດອີ່ຫຍັງ. 2 ປີມານີ້ໃຈປ່ຽນແມ່ອອກ ຄວາມຄຶດຢາກສິກນີ້ເຊົາແລ້ວ ໃຈຖອດແລ້ວບາດນີ້. ໄປເຮັດວຽກນຳສັງຄົມພາຍນອກຕ່າງໆ ເຮົາຮູ້ຈັກພາຍນອກຕ່າງໆ ທຸກມື້ນີ້ຢູ່ມີຄວາມສຸກກັບການທີ່ເຮັດໜັງສື ເຮັດໜັງສື ແລະ ຫຼາຍຄົນຖາມວ່າ ອາຈານໄພວັນ ເປັນຫຍັງຄືບໍ່ຂຽນໜັງສືທຳມະແດ່ຫຍັງແດ່? ທີ່ຈິງຂຽນໄວ້ຫຼາຍເດ້ ບໍ່ທັນເຖິງວາລະພິມ ວິດ 35 ຂຶ້ນໄປ ຂ້ານ້ອຍກໍເລີ່ມພິມທຳມະແລ້ວບາດນີ້ນະ. ໄລຍະນີ້ເຮັດວຽກໃຫ້ຊາດກ່ອນ ເຮັດວຽກໃຫ້ຊາດກ່ອນ ເພາະຍາດໂຍມຜູ້ອຸປະຖຳການສຶກສາຫັ້ນ ເພິ່ນກໍບອກວ່າ ໃຫ້ລູກສືບສານພາສາວັດທະນະທຳຂອງຊາດນີ້ກ່ອນ ເຮັດນີ້ໃຫ້ກ່ອນ ເຮັດອັນອື່ນຈຶ່ງວ່າກັນ. ເພາະວ່າທຳມະນີ້ ເຂົາເກັບປະໄວ້ທີ່ຍັງຢູ່ໃນພະໄຕປິດົກ ອັນນີ້ເຮົາມາວິໄຈ ມາຄົ້ນຄວ້າ ມາສຶກສາ ກໍພໍເຮັດໄດ້ຢູ່. ບາງຢ່າງນະ ບໍ່ໄດ້ບັນທຶກຢູ່ໃນປຶ້ມໃນສໍ ແລ້ວມັນຕາຍໄປຈາກຜູ້ຄົນ ຕາຍໄປຈາກການເວລາຕ່າງໆ ອັນນີ້ແຫຼະ ມັນຊິບໍ່ມີໃຫ້ລູກໃຫ້ຫຼານຢູ່ຫັ້ນນະ. ເມື່ອມີບັນຫາສຳຄັນ ວຽກງານວັດທະນະທຳສຳຄັນຂອງຊາດ ພັກລັດຖະບານເພິ່ນກໍເອີ້ນໄປໃຊ້ ເອີ້ນອາດຕະມາໄປໃຊ້ ຂໍຄຳເຫັນອັນນັ້ນນີ້. ອັນນີ້ນີ້ຄືຄວາມພູມໃຈໃນເວທີຕ່າງໆ ອັນນີ້ນີ້ຄືຂ້ານ້ອຍ ເພາະວ່າການຕອບແທນພຸດທະສາສະໜານີ້ ຍົກບົດບາດພະສົງ ກໍຕ້ອງມີງານວິຊາການ ມີງານວິຊາການ ມີງານວິໄຈ ງານວິໄຈ. ຈັ່ງຊັ້ນແຫຼະ ທີ່ຄູບາອາຈານທີ່ກຳລັງເປັນໜໍ່ແໜງຢູ່ໃນຂະນະນີ້ ໃຫ້ເຮົາຮັກມັກໃນການຄົ້ນຄວ້າ ຮັກມັກໃນການສຶກສາ ອ່ານໂລດໜັງສື ໃຫ້ແຕກສານໃນພະໄຕປິດົກ ອ່ານ ຂ້ານ້ອຍອ່ານເກົ້າຮອບ ອ່ານພະໄຕປິດົກນະເກົ້າຮອບເດ້ ຂ້ານ້ອຍມີພະໄຕປິດົກຄົບຊຸດເດ້ ເກົ້າຮອບ. ເກົ້າເທື່ອ ວ່າຊິອ່ານເທື່ອທີ 10 ບໍ່ໄດ້ ໄດ້ແຕ່ເຈັດເຫຼັ້ມສຸດທ້າຍ ບໍ່ຖືວ່າເປັນເທື່ອທີ 10. ອ່ານເດ້ ອ່ານເທື່ອທຳອິດນີ້ມືດຕຶບ ອ່ານເທື່ອທີສອງນີ້ຕັ້ງໃຈວ່າ ຊິຖວາຍເປັນພຸດທະບູຊາ ອ່ານເທື່ອທີສອງເປັນພະ ອ່ານເທື່ອສາມພະທຳ ເທື່ອສີ່ມາພະສົງ ຕໍ່ມາຄູບາອາຈານ ແລ້ວກໍອ່ານເພື່ອບູຊາບຸນຄຸນພໍ່ແມ່. ຕອນນັ້ນແມ່ບໍ່ສະບາຍ ບໍ່ສະບາຍເຂົ້າໂຮງໝໍຢູ່ ອາດຕະມາອະທິຖານໜ້າຈິດເດ້ ຂໍໃຫ້ແມ່ສ່ວງເຊົາ ຊິອ່ານພະໄຕປິດົກ ໃຊ້ເວລາເກືອບເດືອນໄດ້ແມ່ອອກ 21,000 ກວ່າໜ້ານະ 21,000 ກວ່າໜ້າ ອ່ານຢູ່ເກືອບເດືອນ ແທບບໍ່ເຮັດຫຍັງເລີຍ ໄຫວ້ພະສັນເຂົ້າ ອ່ານໜັງສື ໄຫວ້ພະສັນເຂົ້າ ອ່ານໜັງສື ປະມານນີ້ ປະມານນີ້ ອ່ານໜັງສື. ອັນນີ້ຄືເລື່ອງລາວຊີວິດທີ່ມາເຖິງຈຸດນີ້ໄດ້ ກໍຍ້ອນພໍ່ແມ່ຄູບາອາຈານ. ຢູ່ນີ້ແມ່ນລ້ວນແຕ່ເປັນຄູບາອາຈານເບິດເດ້ນີ້ນະ. ອາຈານດາວກໍສອນໜັງສືຕອນຮຽນຢູ່ອົງຕື້, ອາຈານສີສຸກກໍເປັນອາຈານສອນຕອນຢູ່ ມ.ປາຍ, ອາຈານບຸນຈັນກໍເປັນອາຈານສອນ. ອັນນີ້ລ້ວນແຕ່ເປັນຄູບາອາຈານລຸ້ນອ້າຍເບິດ. ອາດຕະມາຖືວ່າເປັນຈົວນ້ອຍຊະ ເປັນຈົວນ້ອຍທີ່ມາຢູ່ໃນນີ້ ກໍຖືວ່າມີຄວາມພາກພູມໃຈ. ເອົາ ທຳອິດຂໍເອົາສ່ຳນີ້ກ່ອນ ຂໍເອົາສ່ຳນີ້ກ່ອນເນາະ. ສາທຸ ໂອ້ຍ ຖືວ່າເປັນແຮງບັນດານໃຈອັນໜຶ່ງເນາະ ທີ່ໄດ້ຖວາຍຄວາມຮູ້ອັນລະອຽດອ່ອນ ທີ່ພະອາຈານປະລິນຍາເອກ ໄພວັນ ພາລະວົງ ໄດ້ອະທິບາຍເນາະ ໄດ້ຖວາຍຄວາມຮູ້ໃຫ້. ສະນັ້ນທຸກອົງນີ້ຈະຕ້ອງມີຄຳຂວັນເປັນຂອງຕົນເອງເດີ ເຮົາຊິເຮັດຈັ່ງໃດ ເຮົາຕັ້ງເປົ້າໝາຍຂອງເຮົາໄວ້ ດັ່ງທີ່ພະອາຈານປະລິນຍາເອກ ໄພວັນ ພາລະວົງ ເພິ່ນຕັ້ງເປົ້າໝາຍ ກຽມແຕ່ຮອດຝາບ້ານພຸ້ນ ເຮົາກຽມໄປໂລດ ອັນຫ້ອງນ້ຳ ປິດໃສ່ເລີຍໂລດ ອັນນັ້ນຊັ້ນແຫຼະ ເພິ່ນກຽມໄວ້ຈັ່ງໃດ ຈື່ໄດ້ແຕ່ 2 ວັນ ບໍ່ທັນ. ເພິ່ນວ່າຈັ່ງໃດ ສ້າງປະລິນຍາດ້ວຍຝາບ້ານ ສ້າງຫຍັງເກາະ ສ້າງມາລະຍາດດ້ວຍທາງສາສະໜາ ແລ້ວກໍຍັງ ສ້າງເດັກບ້ານນອກລູກຊາວນາ ສຳເລັດ ສ້າງເດັກບ້ານນອກ ໂອ້ ສ້າງເດັກບ້ານນອກດ້ວຍລູກຊາວນາ ຈະເປັນມະຫາປັນຍາຊົນ ແລ້ວຈະເປັນມະຫາປັນຍາຊົນ. ຄືໂຕປາໂລດ 2 ວັນ ກິນໄດ້ນີ້ນະ ນັ້ນແຫຼະເດີ ສ້າງດ້ວຍຂອງຕົວເອງ. ຂອງຂ້ານ້ອຍຄືກັນ ຕອນທີ່ໄປປະລິນຍາໂທ ຂ້ານ້ອຍວ່າຈັ່ງໃດ ຂ້ານ້ອຍກໍວ່າຊິເຊົາແລ້ວ ຮຽນຍາກ ຂ້ານ້ອຍກໍໃສ່ແລ້ວ ລູກຜູ້ຊາຍຕາຍດາບໜ້າ ຖ້າບໍ່ຈົບການສຶກສາ ບໍ່ກັບບ້ານແນ່ນອນ ສຸດທ້າຍຈົບເນາະ. ຕ້ອງມີໄດ້ ມີແບຣນເປັນຂອງຕົວເອງເດີ ຂ້ານ້ອຍເດີ ອາຈານ ປອ ດາວ ເພິ່ນບອກ ຕ້ອງມີໂມເດວ ມີແບຣນເປັນຂອງຕົວເອງ ທຸກອົງຕ້ອງມີເນາະ ເນາະ. ສະນັ້ນແລ້ວ ຂໍຂອບອົກຂອບໃຈນຳພະອາຈານປະລິນຍາເອກ ໄພວັນ ມະຫາວົງ ທີ່ຖວາຍຄວາມຮູ້ໃຫ້ແກ່ທ່ານນິສິດນັກສຶກສາ ພ້ອມທັງພໍ່ອອກແມ່ອອກ ແມ່ຂາວແມ່ຊີ ທ່ານແມ່ຂາວແມ່ຊີຢູ່ນຳກັນນີ້ເນາະ ເບິດທຸກອົງ. ແລະ ໃນລຳດັບຕໍ່ໄປ ອົງສຸດທ້າຍ ແຕ່ບໍ່ແມ່ນທ້າຍສຸດເດີ ບັດນີ້ເດີເນາະ ອັນນີ້ແມ່ນພະອາຈານປະລິນຍາເອກ ສີສຸກ ສະເຫຼີມຄຸນ ເພິ່ນຈະໄດ້ມາຖວາຍຄວາມຮູ້ກ່ຽວກັບປັນຍາສຶກສາ ເພາະວ່າເພິ່ນໄດ້ເຮັດລາຍການ ສະຕິມາປັນຍາເກີດ ຖ້າສະຕິຕະເຫຼີດ ມັນຊິເປີດໄປທາງອື່ນນະ. ໃນລາຍການຕົວນີ້ນີ້ມີຄວາມຮູ້ຫຼາຍຢ່າງ ອາຈານປະລິນຍາເອກ ສີສຸກ ໄດ້ນິມົນເອົາພະສົງອົງຄະເຈົ້າຜູ້ມີຄວາມຮູ້ ທຸກອົງມີຄວາມຮູ້ໝົດຫັ້ນແຫຼະເນາະ ເນາະ ແຕ່ວ່າຊິເລິກເຊິ່ງສ່ຳໃດ ຊິແຫຼມສ່ຳໃດນະ ຊິອະທິບາຍແບບວິຈິດບັນຈົງຈັ່ງໃດຫັ້ນ ແມ່ນຂຶ້ນຢູ່ກັບແຕ່ລະອົງ ສັກກະຍະພາບຂອງແຕ່ລະອົງ. ມື້ນີ້ເນາະ ຂ້ານ້ອຍຂໍກາບອາລາທະນານິມົນພະອາຈານປະລິນຍາເອກ ສີສຸກ ສະເຫຼີມຄຸນ ໄດ້ຖວາຍຄວາມຮູ້ໃຫ້ແກ່ນິສິດນັກສຶກສາ ຄອບຄົວຂອງພວກຍາດໂຍມເປັນລຳດັບຕໍ່ໄປ. ຂໍກາບອາລາທະນານິມົນຂ້ານ້ອຍ. ຂໍນ ນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນຄູຂອງມະນຸດ ແລະ ເທວະດາທັງຫຼາຍ. ຂໍນ້ອມລຳລຶກເຖິງພໍ່ແມ່ຄູບາອາຈານ ອະດີດປະທານອົງຕົ້ນ ເຖິງອົງທີ່ລາທາດລາຂັນໄປ ແລະ ອົງປັດຈຸບັນ. ນ້ອມນະມັດສະການພະອາຈານປະລິນຍາເອກ ພະອາຈານດັອກເຕີ ດາວສະເດັດ ເລີດມະນີ ເປັນພໍ່ແມ່ຄູບາອາຈານ ເປັນຄະນະປະຈຳການບັນຊາການສູນກາງ ອພສ ຮອງຫົວໜ້າຫ້ອງການສູນກາງ ອພສ ເຈົ້າອະທິການວັດໂຊກຄຳ ພະອາຈານປະລິນຍາເອກ ບຸນຈັນ ພະອາຈານປະລິນຍາເອກ ສີສະເກດ ພະອາຈານປະລິນຍາເອກ ໄພວັນ ພໍ່ແມ່ຄູບາອາຈານ ສະຫະທຳມິກ ທຸກຮູບທຸກອົງ ຜູ້ມີອາຍຸການພັນສາໃກ້ຄຽງກັນ ແລະ ທຸກອົງທີ່ເປັນນັກສຶກສາຢູ່ ນະ ສະຖານທີ່ແຫ່ງນີ້. ນິມົນໄດ້ວາງມືລົງທີ່ຕັກນະ ແລະ ຈະເລີນພອນມາຍັງ ອະນຸໂມທະນາບຸນມາຍັງຄຸນແມ່ຂາວ ແມ່ຊີຜູ້ປະຕິບັດທຳທີ່ພາກັນຄ້ຳຊູອຸປະຖຳພໍ່ແມ່ຄູບາອາຈານ ທັງແມ່ຄົວກໍດີ ທັງແມ່ແກ່ນຈັນ ແລະ ທັງແມ່ອອກບ້ານອ່າງ ຕິດຕາມອາຈານສີສະເກດມາ ແມ່ອອກບໍ່ໄດ້ບອກຊື່ທັງເບິດ ກໍຂໍອະນຸໂມທະນາບຸນ. ຟັງອາຈານດາວເວົ້າກໍຊຶ້ງ, ຟັງອາຈານໄພວັນເວົ້າຊຶ້ງເຂົ້າໄປໜັກກວ່າເກົ່າອີກ. ອາຈານດາວເພິ່ນເປັນຄູບາອາຈານລຸ້ນອ້າຍ, ເຫັນເພິ່ນວັບໆແວມໆ ແຕ່ວ່າເພິ່ນກະໂດດເດັ່ນມາແຕ່ຕົ້ນ, ກະເຫັນມີຊື່ມີສຽງສະໄໝເປັນນັກສຶກສາ, ແຕ່ບໍ່ໄດ້ຮຽນຢູ່ໃນເຂດດຽວກັນ. ອາຈານໄພວັນກະເຫັນເພິ່ນມາແຕ່ເປັນບ່າວນ້ອຍ. ເຫັນມາແຕ່ບ່າວນ້ອຍກໍແມ່ນ ເພາະວ່າໄດ້ສອນໜັງສືເພິ່ນ ແລ້ວກໍຄູບາອາຈານທີ່ຢູ່ໃນສະຖານທີ່ສ່ວນໃນນີ້ກໍສ່ວນຫຼາຍກໍເກືອບເຫັນກັນຕະຫຼອດ ແຕ່ອາດຈະບໍ່ໄດ້ເວົ້າໄດ້ລົມກັນ. ໄດ້ຟັງແລ້ວມີແຮງບັນດານໃຈ, ແຮງບັນດານໃຈມັນບໍ່ດັບໄປ ຖ້າເຮົາໄດ້ຟັງປະຈຳ. ໃນການຟັງນະ ມັນຈຳເປັນຕ້ອງໄດ້ເວົ້າເຖິງຢູ່ສາມການ. ທຸກຄົນທີ່ນັ່ງຢູ່ໃນນີ້ມີຢູ່ສາມການໃນຊີວິດ ກ່ອນມັນຈະມາຮອດການປັດຈຸບັນ ຄືອະດີດຕະການ ທີ່ອາຈານ ປວ ດາວ ເພິ່ນໄລ່ມາເມື່ອກີ້ ແຕ່ເບື້ອງຕົ້ນກໍຄື ກ່ອນເພິ່ນຊິມາເຖິງປັດຈຸບັນ ເພິ່ນມີຍາທ່ານສາລີ ອະນຸຈາໂລ ເພິ່ນກໍບໍ່ທຳມະດາ ເຮັດໜັງສື ເປັນພໍ່ແມ່ຄູບາອາຈານແຕ່ກ່ອນ. ແຕ່ກ່ອນອາດບໍ່ມີຊື່ຫຍັງທັງຫຼາຍ ແຕ່ວ່າເພິ່ນເກັ່ງ. ແຕ່ມູນມໍລະດົກທີ່ເພິ່ນເຮັດໄວ້ ເທດ 50 ກັນ ກໍຍັງກິນຢູ່ເທົ່າຄູ່ມື້ນີ້ ແລ້ວກໍຊິກິນຕະຫຼອດໄປລະ ຄັນວ່າພາສາບ້ານເຮົາ ຍັງໃຊ້ປະໂຫຍດໄດ້ຢ່າງຍິ່ງ. ຍາທ່ານສີວັດທົ່ງ ລະບຽບວິໄນ ໂອ້ຍ ທຸກຢ່າງ ທຸກຢ່າງ ເປັນພໍ່ແມ່ຄູບາ ໃຜຢູ່ວັດທົ່ງສ່ວນຫຼາຍເກືອບໄດ້ປະຕິໂມກທັງເບິດເນາະ ອາຈານເນາະ ບໍ່ຕ້ອງຮຽນປະຕິໂມກ ຮຽນອີ່ຫຍັງ ເປັນພໍ່ແມ່ຄູບາອາຈານ ຜ່ານມີຄູບາອາຈານມາຫຼາຍ. ນີ້ຄືອະດີດ ແລະ ຂ້ານ້ອຍເຊື່ອວ່າທຸກອົງທີ່ມາຢູ່ໃນຈຸດນີ້ໄດ້ເຖິງປັດຈຸບັນນີ້ ລ້ວນແຕ່ຜ່ານຄວາມລຳບາກມາ. ເຮົາຊິເຫັນໃນທາງພຸດທະສາສະໜາ ເປັນຫຍັງຄືພຸດທະເຈົ້າຈຶ່ງຍົກເລື່ອງອະລິຍະສັດສີ່ຂຶ້ນມາກ່ອນ? ເປັນຫຍັງຄືຕ້ອງເວົ້າເລື່ອງທຸກກ່ອນ? ຈິງໆແລ້ວຄວາມສຸກມັນບໍ່ສອນຄົນເຮົາດອກ ມີແຕ່ຄວາມທຸກມັນສອນ. ທີ່ມາຢູ່ລວມກັນໝ່ອງນີ້ ເຖິງຊິເປັນພະລາຊາມະຫາກະສັດ ຫຼືເປັນໃດໆກໍຕາມ ກໍມາຈາກຄົນທຳມະດາສາມັນນີ້ລະ. ຄູບາອາຈານກໍເຊັ່ນດຽວກັນທີ່ມາຢູ່ໃນນີ້ ເຮົາເອົາອະດີດຜ່ານມານີ້ ບໍ່ມີໃຜວ່າຊິບໍ່ຫຍຸ້ງ ຫຍຸ້ງຄືກັນ. ແຕ່ເປັນຫຍັງເພິ່ນຄືປະສົບຄວາມສຳເລັດ? ເພາະວ່າເພິ່ນເອົາຄວາມລຳບາກນະມາເປັນປັນຍາ. ປາດນີ້ ແຮງລຳບາກແຮງມີປັນຍາ. ອັນນີ້ຄືປາດ ຄົນທີ່ຈະເປັນປາດ ຄົນທີ່ຈະເປັນນັກປາດ. ແຕ່ວ່າຄົນທີ່ຈະບໍ່ເປັນປາດນີ້ ແຮງລຳບາກແຮງຖອຍ. ເຮົາມາປະຕິບັດທຳນີ້ ຕອນນັ້ນນັ່ງຟັງອາຈານນາງເພິ່ນເວົ້າ ປາດນີ້ເພິ່ນຈະບໍ່ຖອຍ. ອາຈານນາງໃຫ້ເພິ່ນເວົ້າເບິດມື້ກໍໄດ້ ເວົ້າໄດ້ເບິດມື້ກໍໄດ້. ແຕ່ວ່າຜູ້ໄປລີ້ຢູ່ໃນມຸ້ງ ຄວາມເປັນປາດມັນໜ້ອຍ ຄັນຖ້າເຮົາບໍ່ຕັ້ງປະຕິບັດກັນນະ. ທຸກຄົນມີອະດີດ ຄັນໄລ່ອະດີດກໍຍາວ. ອະດີດຂອງຂ້ານ້ອຍກໍຍາວຄືກັນ ເພາະວ່າບວດໄດ້ 13 ປີ ບວດໄດ້ 13 ປີ ກໍໄລ່ມາກໍຍາວ ຜ່ານອາຈານດາວ ພໍ່ແມ່ຄູບາອາຈານ ເຊື່ອແນ່ນອນວ່າເຄີຍນອນ ເຄີຍຢູ່ແບບໝຸ່ນມາລຳບາກຄືກັນ. ແປ້ນແຜ່ນດຽວກໍນອນ ບາງທີເປັນຈົວນ້ອຍນີ້ຂີ້ດື້ແດ່ ຮອດຍາມນ້ຳຂຶ້ນກໍລົງຫຼິ້ນນ້ຳ ເຮັດທຸກຢ່າງຫັ້ນລະ. ຕາຍກໍບໍ່ສົນນະ ເພາະວ່າມັນຮູ້ເລື່ອງຕາຍສະໄໝກ່ອນ. ແຕ່ວ່າມັນລອດມາໄດ້ກໍຍ້ ຍ້ອນມີຄູບາອາຈານຫຼາຍຢ່າງ. ອັນນີ້ທຸກຄົນມີອະດີດ ເພິ່ນເອີ້ນວ່າອະດີດຕະການ. ອະດີດຜ່ານມານີ້ ເຊື່ອແນ່ນອນວ່າບໍ່ມີໃຜທີ່ຈະມີຄວາມສຳເລັດມາໃນເບື້ອງຕົ້ນ. ແຕ່ວ່າຄວາມສຳເລັດທີ່ເຮົາໄດ້ມາກໍຄື ຄັນວ່າເວົ້າຕາມຫຼັກທຳກໍຄື ໂຊກດີທີ່ເຮົາໄດ້ມາເກີດເປັນມະນຸດ, ນັ້ນຄືຄວາມສຳເລັດທີ່ເຮົາໄດ້ໃນເບື້ອງຕົ້ນ. ແຕ່ວ່າມັນຊິເປັນມະນຸດທີ່ສົມບູນແທ້ ມັນກໍຕ້ອງຕໍ່ບຸນທີ່ມີຢູ່ມາ ກໍຄືເຂົ້າມາສູ່ປັດຈຸບັນນະການ. ປັດຈຸບັນນະການທີ່ເຮົາກຳລັງລົມກັນຢູ່ຕອນນີ້ ທີ່ພະອາຈານປະລິນຍາເອກ ດາວສະເດັດເພິ່ນເວົ້າມາ, ອາຈານໄພວັນເວົ້າມາ, ນີ້ຄືຄວາມສຳເລັດ. ເພິ່ນເວົ້າມາ ແຮງບັນດານໃຈກໍດີ ຄວາມສຳເລັດກໍດີ ມັນມາຈາກຄວາມຂະຫຍັນ, ມັນມາຈາກຄວາມຂະຫຍັນ, ຄວາມອົດທົນ, ຄວາມພະຍາຍາມ, ຄວາມພຽນບໍ່ທໍ້ບໍ່ຖອຍ ສູ້ມາ. ຄິດເບິ່ງວ່າເພິ່ນເປັນນັກຂຽນ, ເພິ່ນເປັນຜູ້ທີ່ມີຄວາມຮູ້ຄວາມສາມາດໄດ້, ມັນມາຈາກຄວາມພະຍາຍາມ ແລະ ຄວາມພຽນທັງເບິດ ກ່ອນຊິມາເຖິງປັດຈຸບັນ. ອັນນີ້ຄືປັດຈຸບັນນະການ. ຄວາມສຳເລັດມັນເກີດໄດ້ ກໍຍ້ອນວ່າດຳເນີນສະໝ່ຳສະເໝີ. ອາຈານໄພວັນເພິ່ນຂະຫຍັນມາຕັ້ງແຕ່ເປັນຈົວພຸ້ນ, ປັດຈຸບັນເພິ່ນກໍຂະຫຍັນ ແລະ ຂະຫຍັນບໍ່ເຊົາ. ນີ້ກໍຄືຄວາມສຳເລັດມັນກໍເກີດຂຶ້ນໃນປັດຈຸບັນ. ແລະ ຄວາມສຳເລັດໃນປັດຈຸບັນທີ່ເຮົາເປັນຄົນຂະຫຍັນບໍ່ເຊົາ ເໝືອນກັນກັບເຮົາປະຕິບັດທຳນີ້, ເຮົາບຳເພັນພາວະນາ, ເຮົາຕັ້ງຈິດຕັ້ງໃຈ, ເຮົາຕັ້ງໃຈຊິຂ້ານິວອນມັນໃຫ້ໄດ້. ມື້ຕໍ່ໄປເຮົາກໍບໍ່ລຳບາກ, ເຮົາສາມາດນັ່ງຍາວປານໃດກໍໄດ້ ຄັນເຮົາຂ້ານິວອນໄດ້. ອັນນີ້ຄືມັນກໍໝາຍເຖິງອະນາຄົດນັ້ນລະ, ອະນາຄົດຕະການ. ແຕ່ວ່າທຸກຄົນມັນກໍຈະວຽນຢູ່ໃນສາມການ, ວຽນຢູ່ໃນສາມການອັນນີ້. ໃນອະດີດຕະການບາງຄົນກໍອາດຈະມີກິ່ງກ້ານ ຄືກັນກັບຕົ້ນໄມ້ເນາະ. ຕົ້ນໄມ້ຕົ້ນນີ້ແຕ່ຄາວມັນຍັງນ້ອຍ, ນີ້ຕົ້ນໄມ້ຢູ່ເຮືອນເຮົານີ້ແຫຼະ, ແຕ່ຄາວມັນຍັງນ້ອຍ, ແຕ່ອະດີດມັນນະ ມັນຍັງນ້ອຍ, ມັນບໍ່ທັນມີກິ່ງກ້ານສາຂາໃດລຳດຽວໂຄໂລ. ພໍມາຮອດປັດຈຸບັນ ຕອນນີ້ກິ່ງກ້ານສາຂາແຕກອອກ ເຫັນເລີຍ. ທຸກກິ່ງ ເມື່ອກີ້ນີ້ອາຈານດາວເພິ່ນເວົ້າມີປະໂຫຍດວ່າ ທຸກກິ່ງກ້ານສາຂາລ້ວນແຕ່ເປັນປະໂຫຍດທັງເບິດ. ເຮົາແນວຂຶ້ນໄປເທິງໆ ເປັນຮົ່ມບໍ່? ເປັນຮົ່ມ, ເປັນຮົ່ມໃຫ້ເຮົາໄດ້ຊົນຮົ່ມບັງເງົາ. ທຸກອົງຄືກັນ. ແລະ ຄູບາອາຈານທີ່ ເຮົານີ້ ຂະໜາດເຮົາໄດ້ບວດເຂົ້າມາ ແມ້ກະທັ່ງແມ່ຂາວກໍດີ, ຜູ້ອຸປະຖຳຄ້ຳຊູກໍດີ, ມີປະໂຫຍດຕໍ່ພະສາສະໜາທັງນັ້ນ, ມີປະໂຫຍດຕໍ່ການຄ້ຳຊູອຸປະຖຳ ເຮັດໃຫ້ອາຍຸພະພຸດທະສາສະໜາຍືນຍາວມາຈົນເຖິງປັດຈຸບັນ. ອັນນີ້ຄືອະດີດ, ອະດີດຂອງເຮົາກໍເຊັ່ນດຽວກັນ. ຂ້ານ້ອຍນີ້ ອະດີດຂອງຂ້ານ້ອຍເປັນຄົນບໍ່ຄ່ອຍເກັ່ງຫັ້ນນະ, ຂ້ານ້ອຍເປັນຄົນປຶກ, ເປັນຄົນຄັນເວົ້າປຶກກໍປຶກຈົນໝູ່ບໍ່ຢູ່ໃກ້ພຸ້ນລະ. ບໍ່ມີຄວາມຕັ້ງໃຈ, ບໍ່ມີຄວາມຫວັງອີ່ຫຍັງຫຼາຍ. ແຕ່ວ່າໂຊກດີ, ໂຊກດີຄືອາຈານດາວເນາະ, ໂຊກດີທີ່ວ່າອ້າຍເພິ່ນບວດນຳ. ອ້າຍນີ້ລາວບວດນຳ, ລາວເປັນຄົນມີລະບຽບ. ລາວຕ້ອງຂ້ຽວຂ້ານ້ອຍໃຫ້ອ່ານໜັງສື, ທຸກມື້ຕ້ອງໄດ້ອ່ານ. ລາວຕ້ອງສອນການຍ່າງຂ້ານ້ອຍ, ການນອນ, ການຫຍັງ. ອ້າຍຂ້ານ້ອຍລາວເປັນຄົນລະອຽດ, ລາວຈະສອນກັນນະ, ເພາະວ່າຂ້ານ້ອຍເປັນຄົນແບບບໍ່ໄວ. ລາວຈະສອນທຸກຢ່າງ, ສອນຈົນໜີຈາກກັນ. ອາຈານບຸນທະວີ, ອາຈານດາວອາດຈະຮູ້ເພິ່ນ, ຈົນໜີຈາກກັນ, ຈົນໜີຈາກກັນ ປີ 2000 ຂ້ານ້ອຍກໍຮຽນຢູ່ ມ.5 ມ.4 ມ.5 ມ.6 2003 ກໍຈົບ ແລ້ວກໍໄປຮຽນຢູ່ໄທ. ແຕ່ວ່າໂຊກດີຂະໜາດ ໄປຮຽນຢູ່ໄທກໍເຈີຄູບາອາຈານ, ຂ້ານ້ອຍເຈີຄູບາອາຈານທີ່ເພິ່ນຂຸ້ນຂ້ຽວ, ເພິ່ນສອນຕື່ນ 3 ໂມງເຊົ້າ, ລຸກມານັ່ງເຫງົາງົກເຫງົາງາບຢູ່ຫັ້ນລະ, ສັນເຂົ້າຄາບດຽວຫຍັງທຸກຢ່າງ ເພິ່ນກໍຂ້ຽວ. ຈົນຮຽນ ປ.ຕຣີ ຮຽນປະລິນຍາຕີປີ 3 ຂ້ານ້ອຍຍັງບໍ່ໄດ້ເວົ້າເດ້ ອາຈານດາວ ຂ້ານ້ອຍ ເພາະວ່າເປັນຄົນບໍ່ຄ່ອຍມັກເວົ້າ, ບໍ່ມັກເວົ້າ ແລ້ວກໍບໍ່ມັກເທດ. ໝູ່ເຮັດກິດຈະກຳອີ່ຫຍັງຕ່າງໆນີ້ ເຮັດຊົມລົມອີ່ຫຍັງກໍຢ່າ, ບໍ່ເຂົ້ານຳເຂົາຈັກເທື່ອລະ, ບໍ່ເຮັດອີ່ຫຍັງຈັກຢ່າງ. ໃນມະຫາໄລມັນຈະມີຊົມລົມວາທະສິນ, ຊົມລົມອີ່ຫຍັງທຸກຢ່າງ. ແຕ່ວ່າແຮງບັນດານໃຈທຸກອົງມີ, ອາຈານດາວເພິ່ນເວົ້າມາເມື່ອກີ້ແຫຼະ. ແຮງບັນດານໃຈທຸກ ແລ້ວເຮົານີ້ ຖ້າມາຍ້ອນຄືນຈິງໆເນາະ ຂ້ານ້ອຍ ແຮງບັນດານໃຈເຮົາໄດ້ມາຈາກພໍ່ຈາກແມ່ ຈາກພໍ່ເຖົ້າ. ພໍ່ເຖົ້າຂ້ານ້ອຍນີ້ເປັນອາຈານ, ປູ່ກໍເປັນອາຈານ, ຊິງອອກຈາກວັດ. ພໍ່ເຖົ້າພາໄປກໍພາໄປຫານັກປາດອາຈານ. ແລ້ວບຸນຕອນນັ້ນມັນສະສົມມາ, ເຮົາມາເຈີຄູບາອາຈານແລ້ວ ຍາທ່ານຂ້ານ້ອຍທີ່ຢູ່ນຳຍາທ່ານລຸນນີ້ ຢູ່ອຸດອນ ເພິ່ນບອກວ່າ ເພິ່ນເວົ້າພາສາຜູ້ໃຫຍ່ເວົ້າກັບເດັກນ້ອຍ ເພິ່ນວ່າ ສຸກ ຄັນເຈົ້າບໍ່ຮຽນເວົ້າ, ຄັນເຈົ້າບໍ່ຮຽນປາກນີ້, ຄັນເຈົ້າບໍ່ເທດ, ຄັນເຈົ້າບໍ່ປາກ, ເຈົ້າເປັນຜູ້ໃຫຍ່ຕໍ່ໄປ ເຈົ້າຊິລຳບາກ. ທ່ານເພິ່ນຊິບອກ. ແລ້ວເພິ່ນກໍເປີດທາງໃຫ້ ຍາທ່ານວ່າ ທຸກ 15 ຄ່ຳນີ້ ໃຫ້ເຈົ້າຮຽນເວົ້າຊະ, ຮຽນເວົ້າ ຮຽນເທດ, ເທດອອກໂທລະໂຄ່ງແລ້ວກັນນະ. ຂ້ານ້ອຍເລີ່ມຕົ້ນຝຶກເວົ້າ, ເວົ້າຜ່ານໂທລະໂຄ່ງ, ໂທລະໂຄ່ງຂອງວັດນັ້ນແຫຼະ. ແຕ່ວ່າໜັງສືນີ້ສອນລ້ຽງເດັກນ້ອຍຢູ່ຫົວດອນນ້ອຍນັ້ນ, ວັນເສົາວັນອາທິດເຂົາຊິມາ, ລູກທາງບ້ານເຂົາກໍມາຝາກຢູ່ຫັ້ນ ມື້ໜຶ່ງບໍ່ຕ່ຳກວ່າ 30 ກໍສອນໜັງສື ແຕ່ວ່າບໍ່ເທດບໍ່ເວົ້າ. ພໍຝຶກມາຝຶກມາ ເຮົາກໍບໍ່ໄດ້ຄິດດອກວ່າເຮົາຊິມາເປັນໂຄສົກ ຫຼື ພິທີກອນປະຈຳຢູ່ສູນກາງຫັ້ນນະ. ພໍສອນຍົກອາຈານໄພວັນນີ້ ກໍລະສອນສົມບູລົງຢູ່ 2 ປີ ພໍເຂົ້າປະລິນຍາໂທແລ້ວ ມັນກໍມີຄືກັນ ອະດີດຄືອາຈານໄພວັນນັ້ນແຫຼະ ອັນນີ້ກໍວ່າຊິສິກຄືກັນ ວາງແຜນໄວ້ຮຽນປະລິນຍາໂທບໍລິຫານທຸລະກິດການຕະຫຼາດ ໂອ້ ສະລິບດີ ສິກໄປຫາມີຄອບມີຄົວ ຄືຊິມີຄວາມສຸກເນາະ ມີຖຽງນານ້ອຍ ມີທົ່ງນາ ມີທົ່ງນາ ມີທົ່ງນາຈັກທົ່ງໜຶ່ງ ມີຖຽງນານ້ອຍ ຢູ່ກັບຄອບກັບຄົວ ກັບລູກກັບເຕົ້າ ກໍວ່າໄປລະ ຄວາມຄິດມັນເປັນທຳມະດາເນາະ ອາຈານນາງ ມັນຄິດຈັ່ງຊັ້ນລະ. ແລ້ວຕອນນັ້ນມັນກະຄວາມຄິດຫຼາຍຢ່າງຫັ້ນນະ ເພາະວ່າບໍ່ຜູ້ຍິງຜູ້ຊາຍລະ ຜູ້ຍິງຜູ້ຊາຍມັນກະຄິດອັນດຽວກັນນັ້ນລະ ມັນກະຄິດວາງແຜນໄວ້ ແຕ່ວ່າກໍແບບດຽວກັນ ພໍ່ນີ້ບໍ່ມີບັນຫາ ແລ້ວແຕ່ຊີວິດເຈົ້າ ແຕ່ແມ່ລາວກໍບໍ່ມີບັນຫາ ລາວກໍບໍ່ເວົ້າຫຍັງຫຼາຍ ລາວມີແຕ່ວ່າ ລາວກໍໃຊ້ຢູ່ ລາວກໍມີແຕ່ວ່າແມ່ຍັງງາມຢູ່. ມັນຊິກ່ຽວເຂົ້າປັນຍາແລ້ວ ຂ້ອຍນະ ກ່ຽວເຂົ້າປັນຍາ ເຮົາຜູ້ບວດມາແຕ່ນ້ອຍ ເຮົາຜູ້ມີຄູບາອາຈານ ເຮົາໄດ້ຮຽນມາ ພໍເພິ່ນເວົ້າຊັ້ນນັ້ນ ເຮົາມີປັນຍາກັນນະ. ແມ່ຂ້ານ້ອຍບອກວ່າ ແມ່ຍັງງາມຢູ່ ຂ້ານ້ອຍກໍເລີຍບໍ່ສິກ. ຫຼັງຈາກຕອນ 29 ບໍ່ສິກ ແລ້ວກໍຢູ່ມາ ຢູ່ມາ ຊ່ອຍວຽກງານພໍ່ແມ່ຄູບາອາຈານຫຼາຍຢ່າງ ມັນກໍຫຼາຍວຽກຫຼາຍງານ ມັນຫຼາຍຂຶ້ນ ບັດນີ້ຈິດໃຈມັນກໍນິ່ງຫຼາຍຂຶ້ນ ເຮົາເປັນຜູ້ໃຫຍ່ຫຼາຍຂຶ້ນ. ໂອ້ ແຕ່ຄາວເປັນບ່າວ 20 ກວ່ານີ້ ເຫັນຜູ້ຍິງນີ້ມັນກໍແບບວຶນວັນວຶນວັນແຫຼະໃຈ ມັນຢູ່ບໍ່ໄດ້ແລ້ວກໍນະ ແຕ່ວ່າກໍບໍ່ໄດ້ຂີ້ດື້ ກໍບໍ່ໄດ້ຂີ້ດື້ ບໍ່ເຖິງຂັ້ນວ່າເຮັດໄປທົ່ວທີບທົ່ວແດນ ເພາະວ່າເຮົາຢູ່ນຳພໍ່ແມ່ຄູບາອາຈານ ຄູບາອາຈານສອນມາດີ. ຄັນເປື້ອນກໍຊິໃຫ້ເປື້ອນແຕ່ຕົວເອງ ຈະບໍ່ໃຫ້ຄູບາອາຈານເປື້ອນນຳ. ນີ້ຄືຂ້ານ້ອຍຈະເປັນຖືຄະຕິແບບນີ້ມາຕະຫຼອດ ແລ້ວກໍຄູບາອາຈານກໍແນ່ນອນວ່າຢູ່ມາໃນປັດຈຸບັນກໍຕ້ອງປະຕິບັດແບບນັ້ນ. ຄັນຢູ່ບໍ່ໄດ້ກໍຄືຖອຍ ຄັນວ່າໄຫວກໍຄືຢູ່ ເໝືອນກັນກັບຕໍ່ສູ້ຢູ່ໃນສະໜາມນີ້ແຫຼະ ຄັນກ້າວ່າສູ້ເຂົາໄດ້ສູງປານໃດກໍກາຍເກີນຕີໂລດ ຄັນກ້າວ່າສູ້ບໍ່ໄດ້ຖອຍຊະກ່ອນ ຢ້ານມັນເຕະກັດຄໍ ກໍຖອຍຊະກ່ອນ. ອັນນີ້ມັນກໍຢູ່ປັນຍາ ມັນຢູ່ສາມການເນາະ ມັນເວລາຫຼາຍ ອາຈານດາວເພິ່ນເວົ້າໜ້ອຍ ເພິ່ນເມດຕາເຜື່ອເວລາໄວ້ໃຫ້ ສອງອົງນີ້ເວົ້າຫຼາຍໆແດ່ຈັກໜ້ອຍ ເວົ້າຫຼາຍໆແດ່ຈັກໜ້ອຍ. ບັດນີ້ເຮົາມາເບິ່ງເລື່ອງປັນຍາເນາະ ຂະນ້ອຍ ອາຈານ ປ ສີສະເກດ ເພິ່ນໃຫ້ຫົວຂໍ້ ທັງອົງຕື້ ທັງອາຈານບຸນຈັນ ເພິ່ນໃຫ້ຫົວຂໍ້ມາວ່າປັນຍາສຶກສາ. ອາຈານມະຫາໄມ ເພິ່ນເປັນມະຫາ ເພິ່ນແປລະອຽດ ແຕ່ຂ້ານ້ອຍຊິແປແບບໂຄກໆນີ້ລະ. ປັນຍາເຮົາກໍແປໂດຍສາມັນ ເຮົາແປງ່າຍໆ ເຮົາແປໄດ້ທຸກຄົນເນາະ ເຮົາແປໄດ້ທຸກຄົນ. ປັນຍາແປວ່າຫຍັງ? ໃນພາສາບາລີກໍປັນຍາ ໃນພາສາສັນສະກິດກໍປຣັຊຍາ ກັບປັນຍາ ອັນດຽວກັນ. ເຮົາແປໂດຍງ່າຍ ປັນຍາກໍແປຄວາມຮູ້ໂດຍຮອບ ຮູ້ໂດຍຮອບ ເຂົ້າໃຈໂດຍຮອບ ອັນນີ້ແປແບບງ່າຍໆ. ບັດນີ້ສຶກສາ ສຶກສາໃນທີ່ນີ້ມັນມີສາມ ມັນກໍສິກຂາ ສິກຂາສາມ ມີຕົວໃດ? ມີສິນ ມີສະມາທິ ມີປັນຍາຢູ່ນະ ມັນກໍຢູ່ນຳກັນກັນນະ ອັນດຽວກັນ. ປັນຍາສຶກສາ ແລ້ວເປັນຫຍັງຄົນເຮົາຈຶ່ງປະສົບຄວາມສຳເລັດ? ກໍຍ້ອນວ່າມີປັນຍາ. ແຕ່ວ່າກ່ອນຊິມາຮອດປັນຍານີ້ ມັນມີລະບຽບກັບຕົວເອງກໍໄດ້. ອາຈານໄພວັນເພິ່ນເກັ່ງ ອາຈານດາວເພິ່ນເກັ່ງ ເພິ່ນມີລະບຽບກັບຕົວເອງ ແລະ ທຸກອົງ. ຄັນຖ້າເຮົາຢາກເປັນຄົນທີ່ປະສົບຄວາມສຳເລັດ ເຮົາຕ້ອງສ້າງລະບຽບໃຫ້ຕົນເອງ. ຂ້ານ້ອຍເຂົ້າໃຈຄວາມລຳບາກຂອງຊີວິດເລີຍ ກໍຄືເຮົາຄຸມຄົນອື່ນນີ້ ເຮົາຄຸມໃຫ້ຜູ້ອື່ນມານັ່ງນີ້ ຄຸມໄດ້ກັນນະ ຄືມານັ່ງຕາກແດດນີ້ ແຕ່ຊິເອົາຕົວເອງໄປນັ່ງນີ້ ຖາມວ່າຄຸມຕົວເອງໄດ້ບໍ່? ມັນຄືກັນກັບເຮົາອ່ານໜັງສື ຄືເຮັດງານນີ້ ຄືຂ້ານ້ອຍເຮັດງານວິໄຈນີ້ ມັນບໍ່ຢາກເຮັດ ມັນກໍບໍ່ເຮັດດື້ໆນີ້ ມັນນັ່ງຢູ່ຊື່ໆນີ້ ມັນບໍ່ເຮັດ. ເພາະສະນັ້ນກໍເລີຍເຫັນວ່າ ຄຸມຄົນອື່ນນີ້ຄຸມໄດ້ງ່າຍ ແຕ່ຄຸມຕົວເອງຄຸມຍາກທີ່ສຸດ. ບໍ່ມີອັນໃດທີ່ຄຸມຍາກເທົ່າກັບຄຸມຕົວເອງ ຄຸມຈິດຄຸມໃຈຕົວເອງ ໃຫ້ມັນອົດທົນ ໃຫ້ມັນມີຄວາມພະຍາຍາມ. ມັນຕ້ອງໃຊ້ປັນຍາອີກເດ້ ຂ້ານ້ອຍ ໃຊ້ປັນຍາຕົວະມັນອີກ ໃຊ້ປັນຍາເຕືອນມັນ ໃຊ້ປັນຍາເຕືອນຕ້ອງບອກທຸກຢ່າງ ເພື່ອຈະໃຫ້ມັນປະສົບຄວາມສຳເລັດ. ຄືຕອນຮຽນນີ້ ປົກກະຕິຄູບາອາຈານ ອາຈານບຸນຈັນ ອາຈານໄພວັນ ເພິ່ນ 3 ປີກວ່າກໍຈົບແລ້ວ 3 ປີປາຍເນາະ ຂ້ານ້ອຍເນາະ ຫ້າບໍ່? ອາຈານໄພວັນເພິ່ນໃຊ້ເວລາແດ່ ເພາະເປັນນັກຂຽນ. ອາຈານບຸນຈັນ 3 ປີກວ່າ ເກືອບ 4 ເນາະ ຂ້ານ້ອຍ. ອາຈານ ປ ສີສະເກດ ເພິ່ນກໍຕາມເວລາຂອງເພິ່ນກໍພໍດີ ແຕ່ວ່ານີ້ໃຊ້ເວລາຢູ່ 4 ປີ 9 ເດືອນ ເຫຼືອເວລາຫາຍໃຈຢູ່ປີກວ່າໜ້ອຍໜຶ່ງ ຂ້ານ້ອຍ ໃຊ້ເວລາປີກວ່າ 9 ເດືອນ. ເປັນຫຍັງຄືຊ້າ? ບາງທີກໍວ່າໂຄວິດ ບາງທີກໍວ່ານັ້ນວ່ານີ້ ແຕ່ວ່າທີ່ມັນຊ້າສຸດຄືເຂົານ້ອຍຄຸມຕົວເອງ ຄຸມຕົວເອງໃຫ້ເຮັດງານກ່ອນນະ. ອາຈານໄພວັນເວົ້າມານີ້ ຄັນເຮົາຢາກຮູ້ວ່າຈິງຫຼືບໍ່ຈິງ ເຮົາຕ້ອງເຮັດແບບເພິ່ນ. ອາຈານດາວເພິ່ນເວົ້າມາ ຄັນຢາກຮູ້ວ່າຈິງຫຼືບໍ່ຈິງ ເຮົາຕ້ອງເຮັດແບບເພິ່ນ. ຂ້ານ້ອຍຍອມຮັບທຸກຢ່າງເລີຍວ່າມັນຈິງ. ເປັນຫຍັງຄືບອກວ່າຈິງ? ເພາະວ່າເຮົາເຮັດມາຈັ່ງຊັ້ນ ຂ້ານ້ອຍ ຄືເຮັດງານວິໄຈນີ້ ເອົາຈິງໆນີ້ ຂ້ານ້ອຍວ່າເຮົານີ້ ຈິດໃຈຂອງເຮົາຖ້າຄຸມມັນເຂົ້າລັອກຈິງໆນີ້ ມັນເປັນຕາແພງເດ້ ຂ້ານ້ອຍ. ມັນເປັນຕາແພງຈັ່ງໃດ? ຄືມັນສາມາດນັ່ງເຮັດວຽກງານໄດ້ໂດຍບໍ່ຕ້ອງນອນກໍໄດ້. ຂ້ານ້ອຍເຮັດງານວິໄຈນີ້ ຂ້ານ້ອຍເນາະ ເຮັດງານວິໄຈຂອງ ປ.ເອກນີ້ ຕອນແລງຂ້ານ້ອຍເລີ່ມ ຕອນແລງ ເພາະວ່າຂ້ານ້ອຍຢູ່ມະຫາໄລ ຂ້ານ້ອຍກໍລົງໄປຍ່າງປະມານ 4-5 ໂມງ ຂ້ານ້ອຍລົງໄປກວາດລານ ລານຢູ່ໃນມະຫາໄລ ກວາດລານແລ້ວຂຶ້ນມາ 5 ໂມງ ອາບນ້ຳອາບໃນ ຊົງໂອວັນຕິນ ຊົງນັ້ນຊົງນີ້ ດື່ມຈັກໜ້ອຍ ປະມານ 7 ໂມງກວ່າໄຫວ້ພະ ສູດທຳມະຈັກຈັກໜ້ອຍ ບໍ່ໄດ້ສູດຫຼາຍ ສູດຈັກໜ້ອຍ ສູດຫຼາຍບໍ່ໄດ້. ອາຈານໄມເພິ່ນສູດຫຼາຍ ມື້ໜຶ່ງຫຼາຍຮອບ. ແຕ່ວ່າເມດຕາຫຼວງກໍບໍ່ຂາດກັນ ກໍສູດເມດຕາຫຼວງເປັນບາງເວລາ ແລ້ວກໍນັ່ງເຮັດງານ ນັ່ງເຮັດງານ. ພໍເຮົາເຮັດຈິງໆນີ້ ເຮົາຄຸມມັນໄດ້ຈິງໆ ໂອ້ຍ ມາເບິ່ງໂມງ 5 ໂມງເຊົ້າແລ້ວ. ພໍ 5 ໂມງເຊົ້າປັບ ຖາມວ່າມັນຢາກນອນ ມັນກໍບໍ່ຢາກນອນ. ຂ້ານ້ອຍກໍປ່ຽນໄປຫາອາບນ້ຳອາບໃນ ສັນເຂົ້າສັນນ້ຳ ລົງມານັ່ງດື່ມກາເຟ. ຂ້ານ້ອຍຂາດກາເຟບໍ່ໄດ້ ຂ້ານ້ອຍ ອາຈານປໍດາວ ໄລຍະຫຼັງນີ້ ຂ້ານ້ອຍລົງມານັ່ງດື່ມກາເຟ. ມັນມີຮ້ານກາເຟຢູ່ມະຫາໄລ ແລ້ວກໍຂຶ້ນໄປຕໍ່ 8 ໂມງເຂົ້າ ມາເບິ່ງໂມງຄາວດຽວ 12 ໂມງແລ້ວ. ບ່າຍໂມງລົງມາເບຣກອີກ ກາເຟອີກຮອບໜຶ່ງ ອາບນ້ຳອາບໃນ ແລ້ວກໍນັ່ງປັບ ຄາວດຽວ 5 ໂມງແລ້ວ. ມັນຈະໝູນຢູ່ຈັ່ງຊີ້ ຂ້ານ້ອຍ. ໄລຍະເວລາທີ່ຂ້ານ້ອຍຂ້ຽວບົດ 4 ບົດ 5 ໃຫ້ແລ້ວນະ ໃຊ້ເວລາຈິງໆຢູ່ເກືອບ ຂ້ານ້ອຍກັບມາຢູ່ 6 ເດືອນ ໃຊ້ເວລາຢູ່ 5 ເດືອນ. ຄືທຸກຢ່າງລົງໄປຕາມສະເຕັບ. ອັນທີ່ຈິງຊິຂ້ຽວຕົນເອງໃຫ້ມັນຈົບແລ້ວ ສຳຄັນຄືໃຫ້ມັນຈົບຊະກ່ອນ. ຮັບຍາມໃດກໍຮັບດອກ ແຕ່ວ່າມັນທຸກຢ່າງມັນລົງໂຕລົງເວລາ ມັນກໍໄດ້ຮັບ. ອັນນີ້ມັນມາຈາກທີ່ເຮົາຈັດການກັບປັນຍາຂອງຕົນເອງ ຈັດການກັບລະບົບຄວາມຄິດຂອງຕົນເອງໄດ້ ປັນຍາມັນກໍເລີຍເດີນ ມັນກໍເລີຍແລ່ນ. ບາດນີ້ເຮົາມາເບິ່ງໃນພາສາທຳມະເນາະ ພາສາທຳມະ ປັນຍາມັນເກີດມາ ປັນຍາມັນຊິເກີດຂຶ້ນໄດ້ ມັນມີຢູ່ສາມທາງ. ເຮົາໄດ້ຍິນຢູ່ປະຈຳເນາະ ສາມທາງ. ນັກສຶກສາເຮົາກໍໄດ້ຮຽນ ຄູບາອາຈານກໍສອນ. ອັນທີໜຶ່ງຄືສຸດຕະມະຍະປັນຍາ. ຟັງນີ້ ຟັງໂດຍຄວາມຕັ້ງໃຈນີ້ ບໍ່ໝາຍຄວາມວ່າຟັງໄປນຳ ຫຼັບໄປນຳເດ້ ຂ້ານ້ອຍ. ຂ້ານ້ອຍເປັນແລ້ວ ຕັ້ງແຕ່ມັດທະຍົມຈົນຮອດປະລິນຍາຕີປີ 3 ເຂົ້າຫ້ອງນີ້ມີແຕ່ຫຼັບ ບໍ່ຮູ້ທີ່ຮູ້ແດນນຳເພິ່ນດອກ. ເຂົ້າຫ້ອງນີ້ມີແຕ່ຫຼັບ ມີແຕ່ຢາກນອນອີ່ຫຍັງຫຼາຍ ແທບຊິບໍ່ທັນເພິ່ນ. ແຕ່ເຮົາບໍ່ເກັ່ງ ແຕ່ເຮົາມີຄວາມຂະຫຍັນຫຼາຍກວ່າ ພະຍາຍາມດັນຕົວເອງຂຶ້ນມາ. ຮຽນໜັງສືນີ້ ຕອນຮອດປີ 3 ນີ້ ແຕ່ວ່າຂີ້ຮ້າຍສຸດກໍຕົກລົງໄປຢູ່ປະມານເລກ 5 ແລ້ວນະ ກໍບໍ່ເຖິງຂັ້ນຕ່ຳຫຼາຍ. ພໍດັນເຈົ້າຂອງທຸກຢ່າງມານີ້ ສູງສຸດກໍຢູ່ໃນວົງວຽນຂອງເລກ 3. ໝູ່ທີ່ຮຽນກັນນຳ ຮຽນນຳກັນເກັ່ງໆນີ້ ຜູ້ເຂົາເຈົ້າເກັ່ງ ເຂົາເຈົ້າຕົກໄປຢູ່ນຳຫຼັງເຮົາ ແຕ່ເຮົາຈະຢູ່ ຂ້ານ້ອຍຈະຂຶ້ນໄປເປັນເລກ 2 ຕະຫຼອດ. ຮຽນ ປ.ເອກນີ້ກໍຂຶ້ນໄປເປັນເລກ 1 ແລ້ວກໍຈົບກ່ອນໝູ່. ຖາມວ່າມັນມາຈາກໃສກັນນະ? ມັນມາຈາກຄວາມຂະຫຍັນ ບວກກັບປັນຍາຂອງເຮົາ ບວກກັບຄວາມຕັ້ງໃຈຂອງເຮົາ ຕັ້ງໃຈຟັງທຸກຢ່າງ. ເວລາອາຈານບອກງານ ເພາະອາຈານນີ້ລາວເປັນຄົນ ລາວແມ່ນ ແລ້ວກໍມາໄດ້ນິໄສໂຕນີ້ຢູ່ຄອມເຊັນເຕີນຳເພິ່ນນະ. ຮຽນ ປ.ໂທ ຢູ່ຄອມເຊັນເຕີນີ້ ຄືຊິຮຽນກັນ ຄືຊິຂ້າກັນໃຫ້ຕາຍນີ້ແຫຼະ ຮຽນໜັງສືນະ. ຂ້ຽວກັນແບບວິຊາເລກກໍບໍ່ເກັ່ງກັນ ອາຈານດອກເຕີດາວ ແລ້ວບໍ່ເກັ່ງວິຊາຄິດໄລ່ ວິຊາການເງິນ ວິຊາບັນຊີຫຍັງຕ່າງໆ ຕ້ອງມາຮຽນຄືນໃໝ່ເບິດກັນນະ. ເປັນຫຍັງຄືຕ້ອງຕັ້ງໃຈຮຽນຂະໜາດນັ້ນ? ຖ້າບໍ່ຕັ້ງໃຈຮຽນບໍ່ໄດ້ກັນນະ ໜ່ວຍກິດໜຶ່ງເສຍກໍແພງ ຊິມາເສັງເອົາສອງສາມຮອບກໍເສຍເງິນເຕີເງິນເຕີນ ເສຍແລ້ວເສຍອີກຢູ່. ມັນກໍເລີຍຕ້ອງໄດ້ຂ້ຽວເຈົ້າຂອງ. ບັດນີ້ພໍມັນໄດ້ນິໄສຂ້ຽວຕົວເອງມາແລ້ວ ທຸກຢ່າງມັນກໍ ມັນເຮັດໃຫ້ເຮົາ ເອົາງ່າຍໆວ່າມັນເຮັດໃຫ້ເຮົາສຳເລັດ ສຳເລັດຂຶ້ນ. ຄວາມສຳເລັດມັນກໍມີທຸກມື້ແຫຼະ ກໍໄດ້. ປັນຍາມັນກໍເລີຍ ຈຶ່ງບອກວ່າປັນຍາມັນເກີດມາຈາກຕັ້ງໃຈຟັງ. ຄືເຮົາຕັ້ງໃຈຟັງນີ້ ເຮົາຕັ້ງໃຈຟັງນີ້ ເຮົາບໍ່ງ່ວງເຫງົາຫາວນອນ ມັນຈະໄດ້ ກໍໄດ້ປະໂຫຍດ. ອາຈານດອກເຕີດາວສະເດັດ ອາຈານດອກເຕີໄພວັນເພິ່ນເວົ້າໃນມື້ກີ້ນີ້ ປະໂຫຍດມະຫາສານເດ້ກັນນະ. ເວລາມີຄ່າມັນບໍ່ມີດອກ. ປົກກະຕິເຮົາເຂົ້າສຳມະນານີ້ ຄືຢູ່ຕ່າງປະເທດ ເຮົາຕ້ອງຈ່າຍເງິນເດ້ ຂະໜາດມັນບໍ່ໄດ້ມານັ່ງຟັງຟຣີໆຈັ່ງຊີ້ດອກ. ອາຈານໄພວັນເພິ່ນກໍມີຄ່າໂຕ ອາຈານດາວສະເດັດເພິ່ນກໍມີຄ່າໂຕຕາມປົກກະຕິ ຄັນເຂົ້າສູ່ເວທີສາກົນ ບໍ່ເສຍເວລາມານັ່ງ ເຮົາ ອັນນີ້ບໍ່ໄດ້ຈ່າຍຫຍັງ ມັນໄດ້ປະໂຫຍດເຕັມໆ ແລ້ວກໍປະໂຫຍດຢ່າງຍິ່ງ. ແລະປັນຍາມັນເກີດມາຈາກຄວາມຕັ້ງໃຈຍັງບໍ່ພໍກັນນະ ປັນຍາມັນເກີດມາຈາກການຕ້ອມຈິດຕ້ອມໃຈອີກ. ໃນຂະນະທີ່ຟັງນີ້ກໍຢ່າເອົາຕົວອະຄະຕິມາຕັ້ງໄວ້ທາງໜ້າ ຟັງຊະກ່ອນ. ບໍ່ແມ່ນເຫັນໜ້າຕາແລ້ວ ໂອ້ຍ ບໍ່ມັກອາຈານອັນນີ້ນາ ເບິ່ງໜ້າຕາຄືເປັນຕາຊັງແທ້ ຄືເບິ່ງລີລາທ່າທີຄືມາລີລາ ເອົາໄປເອົາມາ ຄັນຄິດຈັ່ງຊີ້ກ່ອນນີ້ ບໍ່ໄດ້ຫຍັງຈາກເພິ່ນເລີຍກໍໄດ້ ບໍ່ໄດ້ຫຍັງຈາກເພິ່ນເລີຍ. ເຫັນປັບນີ້ ໂອ້ ອາຈານນີ້ຄືເປັນຕາຮັກແທ້ ມີຮອຍຍິ້ມ ມີກິລິຍາອາການ ໂອ້ ອາຈານນີ້ຄືມາເຄັ່ງຂຶມປານທະຫານແທ້ວ່າຊັ້ນເດ້. ຢ່າໄປຟ້າວເບິ່ງທາງລົບເດ້ ຕ້ອງເບິ່ງທາງບວກ ຕ້ອງຟັງຊະກ່ອນ. ຕັ້ງໃຈແລ້ວປັນຍາເກີດມາຈາກການຄິດຕາມຢ່າງມີເຫດມີຜົນ ບໍ່ແມ່ນວ່າເຊື່ອຕາມເດ້ ຂະໜາດຄິດຄືກັນ ທີ່ຂ້ານ້ອຍເວົ້າເມື່ອກີ້ ຄືປັນຍາເກີດມາຈາກການຕ້ອມຈິດຕ້ອມໃຈ. ຈິດຂອງເຮົາຕອນນີ້ມັນໄປຢູ່ໃສ? ອາຈານນາງ ຄູບາອາຈານ ອາຈານ ປອ ສີສະເກດ ອາຈານ ປອ ຈັນ ອາຈານ ປອ ວອນ ແລະ ຄູບາອາຈານພະຍາຍາມເວົ້າທຸກມື້ ຂະໜາດຖາມວ່າເຮົາຕ້ອມຈິດໄດ້ຫຼືຍັງ ມາຮອດມື້ນີ້ ວັນທີ 21 ກໍເບິດແລ້ວ ໂຄງການນີ້. ນອກຈາກເຮົາຕ້ອມໃນນີ້ແລ້ວ ເຮົາເມືອວັດເຮົາກໍຕ້ອງຕ້ອມໄດ້ ຂະໜາດຕ້ອມຈິດຕ້ອມໃຈຕົວເອງ. ຄົນທີ່ເກັ່ງນີ້ ຄົນທີ່ປະສົບຄວາມສຳເລັດ ຄືຄົນຕ້ອມຈິດຕ້ອມໃຈຕົວເອງໄດ້ ຂະໜາດຖາມເລີຍອາຈານ ປອ ດາວ ເພິ່ນປະສົບຄວາມສຳເລັດຍ້ອນຫຍັງ? ຍ້ອນວ່າເພິ່ນຕ້ອມຈິດຕ້ອມໃຈເພິ່ນໄດ້. ອາຈານ ປອ ໄພວັນ ຄືກັນ ເພິ່ນຕ້ອມຈິດຕ້ອມໃຈເພິ່ນເອງໄດ້ ຕັ້ງໃຈທຸກຢ່າງ ເຮັດຕາມທີ່ຕົວເອງຢາກ ໄປຕາມເສັ້ນທາງທີ່ຕົວເອງຂີດໄວ້. ອັນນີ້ປັນຍາມັນເກີດມາຈາກການຄິດ ການຕ້ອມຈິດຕ້ອມໃຈຕົນເອງ ດຶງມັນມາເຂົ້າໃນ ຢ່າໃຫ້ມັນໄປວອກແວກຢູ່ທາງອື່ນ. ໃນທາງພຸດທະສາສະໜາເຮົາສອນ ແລະ ຄູບາອາຈານເພິ່ນກໍເວົ້າຕະຫຼອດວ່າ ມີຄົນດີຄົນໜຶ່ງ ແຜ່ນດິນສູງຂຶ້ນໄປໄດ້ 100 ໂຍດ ໂຍດໜຶ່ງ 16 ກິໂລ ເຮົາກໍໄລ່ເບິ່ງ. ແລະ ເຮົາມານັ່ງນຳກັນຢູ່ໜ້ອຍໆຈັ່ງຊີ້ ຢ່າຄິດວ່າມັນໜ້ອຍກັນນະ. ທີ່ເຮົາໄດ້ຟັງໃນມື້ນີ້ ຂ້ານ້ອຍໝັ້ນໃຈແນ່ນອນເລີຍວ່າ ມື້ໜ້າເຮົາກໍຍ່ອມທີ່ຈະເປັນຜູ້ຕໍ່ໄປ. ຄູບາອາຈານທີ່ນັ່ງຢູ່ນີ້ກໍເລີ່ມຕົ້ນມາຈາກຈົວນ້ອຍຄືກັນນັ້ນລະ ຈົວນ້ອຍກໍຄືຊິບໍ່ມີຫຍັງຫັ້ນລະ. ແຕ່ວ່າທັງເບິດທັງຫຼາຍທັງປວງ ມັນກໍມາຈາກການຕ້ອມຈິດຕ້ອມໃຈຂອງເພິ່ນ. ເພິ່ນຄິດເປັນ ເອົາງ່າຍໆ ເພິ່ນຄິດເປັນກັນນະ ເພິ່ນມີປັນຍາ ເພິ່ນຄິດເປັນ. ຄົນທີ່ປະສົບຄວາມສຳເລັດນີ້ ຈະບໍ່ຄິດຄືຄົນທຳມະດາໂດຍທົ່ວໄປກັນນະ ຈະຄິດຕ່າງ. ຄືອາຈານ ປອ ສີສະເກດ ອາຈານ ປອ ດາວ ເພິ່ນເວົ້າເມື່ອກີ້ ຈະມີແບຣນຂອງຕົວເອງ. ຂ້ານ້ອຍນີ້ກໍຟັງເບິດຄືກັນ ຟັງອາຈານໃຫຍ່ສົມພົບ ສະໄໝຟັງກໍຊິແບບຄືອາຈານ ດຣ. ດຳລົງເພິ່ນ ອາຈານ ດຣ. ດຳລົງເພິ່ນຟັງແລ້ວເພິ່ນກັອບລາຍລະອຽດທັງເບິດ. ຂ້ານ້ອຍກໍຟັງ ແຕ່ວ່າຂ້ານ້ອຍຈະບໍ່ກັອບ ຂ້ານ້ອຍກໍຈະມີຄາແຣັກເຕີຂອງຂ້ານ້ອຍອອກມາອີກແບບໜຶ່ງ. ແຕ່ວ່າເລື່ອງມັກອາຈານໃຫຍ່ສົມພົບນີ້ ໂອ້ ຟັງແລ້ວກໍຄືກັອບແຫຼະ. ແຕ່ໄລຍະຫຼັງມາອາຈານ ປອ ດຳລົງ ເພິ່ນກໍຖອຍມາຢູ່ຄາແຣັກເຕີຂອງເພິ່ນກັນນະ. ສະໄໝໜຸ່ມໆກໍຖືວ່າຄືອາຈານ ປອ ດາວ ຕ້ອງກັອບ ກັອບ ກັອບແລ້ວກັອບອີກ ກັອບຊ້ອນໆໆໆກັນນະ. ເໝືອນກັນກັບເຮົາກັອບແຜ່ນຊີດີນີ້ແຫຼະ USB ແຜ່ນ USB ອັນດຽວເຮົາກັອບໄດ້ຈັກຢ່າງກັນນະ ໝື່ນຢ່າງ ພັນຢ່າງ ກັອບແລ້ວລົບອອກກໍໄດ້ ຫຼືຊິເຊບຫັ້ນກໍໄດ້ ຄັນມັນບໍ່ເຕັມ. ຈິດຂອງເຮົາ ສະໝອງຂອງເຮົາກໍເຊັ່ນດຽວກັນ ເຮົາສາມາດກັອບທຸກຢ່າງເຂົ້າໄປໄດ້ກັນນະ. ແຕ່ຂໍ້ມູນຕົວໃດທີ່ມັນເປັນຂີ້ເຫຍື້ອ ຂໍ້ມູນຕົວໃດເປັນສານເຄມີກໍລ້າງມັນອອກໄປກັນນະ. ເອົາຂໍ້ມູນທີ່ມັນເປັນບາລະມີ ເປັນບຸນໄວ້. ຄືເຮົາມາເອົານີ້ ເຮົາມາເອົາຂໍ້ມູນທີ່ເປັນບາລະມີໄດ້ກັນນະ. ເຮົາມາລ້າງສານເຄມີທັງຫຼາຍທີ່ມັນຢູ່ໃນລະບົບເຮົາອອກ ຕົວໄວຣັສທັງຫຼາຍ ຄັນເວົ້າພາສາສະໄໝໃໝ່ ທີ່ມັນກິນກັດຈິດກັດໃຈເຮົາຢູ່. ອັນນີ້ປັນຍາເກີດມາຈາກການຄິດເປັນຄິດຕາມຢ່າງມີເຫດມີຜົນ. ອັນທີສາມ ປັນຍາເກີດມາຈາກການພາວະນາ. ຢ່າບອກໄດ້ວ່ານັ່ງຫຼັບຫູຫຼັບຕານີ້ບໍ່ເກີດປັນຍາ. ນັ່ງຫຼັບຕາມັນເກີດປັນຍາໄດ້ກ່ອນນະ. ມັນເກີດພາວະນາ ມັນເກີດຄວາມຄິດ. ການທີ່ເຮົານັ່ງເບິ່ງລົມຫາຍໃຈເຂົ້າອອກນີ້ແຫຼະ ຄືເປັນການຜູກຈິດຂອງຕົວເອງໃຫ້ຢູ່ກັບປັດຈຸບັນ. ພໍມັນຢູ່ກັບປັດຈຸບັນ ມັນມີພະລັງກັນນະ. ມັນມີພະລັງເໝືອນກັນກັບຂ້ານ້ອຍເວົ້າເມື່ອກີ້ນີ້. ພໍຂ້ານ້ອຍຜູກຈິດຂ້ານ້ອຍໄວ້ກັບງານວິໄຈແລ້ວ ມັນບໍ່ໄປໃສກັນນະ. ຂ້ານ້ອຍຢູ່ໃນຫ້ອງຄົນດຽວ ແຕ່ເໝືອນກັນກັບຂ້ານ້ອຍຢູ່ໃນຈັກກະວານອັນແສນກວ້າງໃຫຍ່ ເພາະວ່າມັນຢູ່ກັບງານ ຢູ່ກັບການຄົ້ນ ຢູ່ກັບການຣີວິວຫຍັງທຸກຢ່າງ. ນອກຈາກນັ້ນແລ້ວ ຂ້ານ້ອຍກໍແບ່ງເວລາໄປປະຕິບັດ ບາງວ່າງໆກໍໄປນັ່ງໃຫ້ຍຸງກິນນີ້ແຫຼະ ນັ່ງໃຫ້ໃຈຮີດຊື່ໆ. ແຕ່ຍາມປົກກະຕິຄັນບໍ່ປະຕິບັດ ຍຸງມາກໍຕົບຢູ່ກັນນະ. ແຕ່ຍາມໄປນັ່ງໃຫ້ມັນກິນກໍກິນແບບ ນັ່ງໃຫ້ກິນແບບສະໃຈຫັ້ນນະ ກໍໄປ ກໍເຮັດທຸກຢ່າງຫັ້ນລະ. ເພາະວ່າຂ້ານ້ອຍປະເພດໄປທຸກໝ່ອງຫັ້ນນະ ກໍເລີຍໄປທຸກບ່ອນ. ກໍຊິເຫັນຄືອາຈານໄພວັນເພິ່ນຈະເກັບຕົວອ່ານໜັງສືນີ້ ກໍຊິຊອກລັອກແຊກແລັກ ພອກວອກແພັກແບັກຢູ່ແຈນັ້ນແຈນີ້ ເຫັນຕະຫຼອດໄລຍະເວລາຢູ່ 12 ປີນີ້ ອາຈານດຣ. ດາວສະເດັດກໍເຫັນໜ້າກັນຄືຊິບໍ່ເບື່ອກັນແລ້ວເນາະ ເຫັນກັນຕະຫຼອດ ປົກກະຕິໝູ່ຄູບາອາຈານເຫັນກັນຈັ່ງຊີ້. ເພາະສະນັ້ນນີ້ ຄັນເຮົາຕ້ອມຈິດຕົວເອງໄດ້ແລ້ວນີ້ ປັນຍານີ້ມັນແລ່ນເໝືອນກັນກັບມີພະລັງປານລົດ 30-40 ລໍ້ພຸ້ນລະກັນນະ ບໍ່ຕ້ອງຫ່ວງ ຄັນເຮົາຕ້ອມມັນໄດ້. ອັນນີ້ຄັນເຮົາຍົກຂໍ້ທຳມາ ປັນຍາມັນເກີດມາຈາກສາມທາງ ອັນນີ້ກໍໄດ້. ແລ້ວຄັນເຮົາຊິຍົກແບບ ເອົາແບບປາດແບບສອນ ພໍ່ແມ່ເຮົາສອນມາ ເພິ່ນເອົາມາຈາກບາລີກັບມາຈາກທຳຄືກັນ. ຂ້ານ້ອຍກໍເວົ້າຕະຫຼອດ ໃນນັ້ນເພິ່ນບອກ ສຸນັ້ນຟັງຟ້າຂໍໂອວາດຄຳສອນ, ຈິນັ້ນຈິນຕະນາຕອງເປັນໄປຕາມເລື່ອງ, ປຸນັ້ນສົງໄສຂໍ້ແນວໃດໃຫ້ຖາມທ່ານອາຈານ ປໍ ສີສະເກດ ວ່າໃຫ້ຖາມ ຫຼັງຈາກຟັງແລ້ວ. ລີນັ້ນຂຽນຂີດແຕ້ມກັ່ນແກ້ບັດເທື່ອລືມ. ໂທລະສັບນີ້ຂ້ານ້ອຍລອງແລ້ວກໍໄດ້ ແຕ່ບໍ່ໄດ້ປະຕິເສດເຕັກໂນໂລຢີ. ໂທລະສັບຈັ່ງໃດກໍສູ້ໜັງສືໂນດບໍ່ໄດ້ ເພາະວ່າມັນບໍ່ໄດ້ສາກໄຟກັນນະ. ໂທລະສັບເຮົານີ້ຄັນເບິດໄຟແລ້ວເອົາໃດກັນນະ ຫາໝ່ອງສາກບໍ່ໄດ້ ພາວເວີແບັງກໍບໍ່ມີ. ແຕ່ວ່າປັດຈຸບັນໂຊກດີຈັ່ງໜຶ່ງວ່າມີທະນາຄານໄຟໄວ້ ມີພາວເວີແບັງ ພາສາບ້ານເຮົາກໍຊິແປທະນາຄານໄຟເນາະ ທະນາຄານເກັບໄຟຫັ້ນແຫຼະ ມັນສະບາຍ. ຖ້າບໍ່ມີບ່ອນສາກພາວເວີແບັງກໍບໍ່ໄດ້ຄືເກົ່າຫັ້ນນະ. ເພາະສະນັ້ນໂນດມັນລົງໄປໂລດນີ້ ໂນດແລ້ວໂນດອີກ ຄືອາຈານໄພວັນເພິ່ນບັນທຶກນີ້ ຂຽນລົງໄປຫັ້ນນະ ເຮົາສາມາດຈັບຂຶ້ນມາອ່ານໄດ້ທັນທີ. ເຮົາມີທຽນເຫຼັ້ມໜຶ່ງກໍອ່ານໄດ້. ໂທລະສັບນີ້ ມີທຽນກໍໄຕ້ເບິ່ງບໍ່ໄດ້ເດ້ ເພາະມັນເປີດບໍ່ຂຶ້ນກັນນະ. ຄູບາອາຈານຢ່າປະໝາດຂອງແບບເກົ່າ. ໂດຍ 2 ນາທີເນາະ ເນາະ ອາຈານບອດ ຜູ້ປະຕິບັດໜ້າທີ່ ຢ່າປະໝາດແບບເກົ່າເດ້ ຢ່າປະໝາດ ຄິດວ່າມັນເປັນເລື່ອງບູຮານ. ອາຈານຄືລ້າສະໄໝແທ້ ເປັນຫຍັງຄືມັນຜ່ານຍຸກຜ່ານສະໄໝໄປແລ້ວ ຄືຍັງໃຊ້ໜັງສືມາບັນທຶກອີ່ຫຍັງຢູ່? ມັນມີປະໂຫຍດເດ້ນະ. ຄິດເບິ່ງອາຈານພຸດທະທາດ ຂ້ານ້ອຍມັກ ເປັນຫຍັງຂ້ານ້ອຍຄືຕ້ອງໄປສວນໂມກ? ລ່າສຸດມື້ກີ້ໄປນອນຢູ່ກັບສົບແຖວນັ້ນ ໄປນອນບໍ່ກາງຫຍັງລະ ກໍໄປນອນຢູ່ 3 ຄືນ ໄປເບິ່ງ ໄປເກັບລາຍລະອຽດ ອາຈານພຸດທະທາດເພິ່ນເປັນຫຍັງ ເພິ່ນຄືເປັນປາດຂອງໂລກ ເພິ່ນເປັນຫຍັງຄືມາສຸດຍອດ. ໄປເບິ່ງບ່ອນເຮັດງານຂອງເພິ່ນ ເພິ່ນເຮັດງານແມ້ກະທັ່ງລົມຫາຍໃຈສຸດທ້າຍກໍນະ ຂະໜາດໝໍໃສ່ນ້ຳຢູ່ບ່ອນນອນ ຂ້ານ້ອຍກໍໄປຖ່າຍລາຍລະອຽດໄດ້ ວ່າຄັນຢາກໄດ້ຮູບປອມຂ້ານ້ອຍກໍໄດ້. ເພິ່ນຢູ່ແບບຕ່ຳ ແຕ່ວ່າການກະທຳຂອງເພິ່ນນີ້ເໜືອຈັກກະວານກັນນະ ເໜືອອິນພົມຍົມມະລາດ ຢູ່ແບບທຳມະດາ ນັ້ນຄືປາດ ແຕ່ວ່າບໍ່ແມ່ນທຳມະດາ. ແລ້ວກໍຍັງ ຄັນໄປເບິ່ງແລ້ວບໍ່ມີວັດໃດຄືວັດເພິ່ນ ທຸກຢ່າງ. ແຕ່ວ່າກໍບໍ່ແນ່ລູກສິດລູກຫາຕໍ່ໄປ ແຕ່ວ່າຕອນນີ້ລູກສິດເພິ່ນຢູ່ ເພິ່ນກໍຮັກສາໄວ້. ແຕ່ຂ້ານ້ອຍໄປເບິ່ງເອົາເພື່ອ ຂ້ານ້ອຍໄປນີ້ ບາງທີໄປໄດ້ຫຼາຍບ່ອນ ໄປເພື່ອເອົາແຮງບັນດານໃຈກັນນະ. ບາງທີເຮົາເກີດອີ່ຫຍັງຫຼາຍຢ່າງ ເກີດເບື່ອແນວອື່ນກໍບໍ່ເບື່ອຫຼາຍດອກນະ ແຕ່ວ່າເບື່ອຕົວເອງຫັ້ນແຫຼະມັນໜັກໜ່ວງ. ຄັນເບື່ອຕົວເອງນະ ມັນບໍ່ຢາກເຮັດອີ່ຫຍັງໃດກັນນະ ມັນຢາກໜີໄປທົ່ວທີບທົ່ວແດນພຸ້ນລະ. ຄັນເບື່ອຕົວເອງ ເບື່ອຜູ້ອື່ນບໍ່ມີບັນຫາ ມັນລຳບາກກໍຄືເບື່ອຕົວເອງຫັ້ນລະ. ອັນນີ້ນີ້ສຳຄັນ. ເພາະສະນັ້ນຄູບາອາຈານປາດເພິ່ນສອນ ເພິ່ນສອນໄວ້ ເຮົາບໍ່ຄິດຫຍັງຫຼາຍກໍໄດ້. ຄັນເຮົາຢາກມີປັນຍາເນາະ ຄົນເຮົານີ້ແຕ່ເກີດມາ ເຮົາຮຽນຟັງເນາະ ກໍນະ ມັນມີໃຜເວົ້າກ່ອນຟັງຢູ່ບໍ່? ບໍ່ມີດອກ. ເຮົາມີແຕ່ຟັງຊະກ່ອນ ຟັງອີ່ພໍ່ອີ່ແມ່ລົມກັນ ຟັງອ້າຍນ້ອງລົມກັນ ເຮົາຈັ່ງມາຮຽນບາດນີ້ ເຮົາຈັ່ງມາຮຽນເວົ້າ ເອີ້ນພໍ່ເອີ້ນແມ່ ເຮົາຈັ່ງມາຮຽນເວົ້າ ຟັງແລ້ວຕ້ອມ ເດັກ ເປັນຫຍັງເຮົາຄືເວົ້າໄດ້ ທັງໆທີ່ເຮົາບໍ່ໄດ້ຮຽນກັນນະ ເຮົາບໍ່ໄດ້ຮຽນຈາກໂຮງຮຽນ ແຕ່ຍ້ອນມາເກີດ ຍ້ອນຈາກການຟັງຈັ່ງຊີ້ແຫຼະ. ເຮົາຢາກເປັນນັກເວົ້າ ເຮົາຢາກເປັນນັກຂຽນ ມັນກໍຕ້ອງຟັງຈັ່ງຊີ້ຄືກັນ ກໍໄດ້ຟັງໃຫ້ຫຼາຍ. ຢ່າປະໝາດເລື່ອງການຟັງກັນນະ. ໂທລະສັບມືຖືມີທຸກຢ່າງ ຢາກຟັງອີ່ຫຍັງພິມລົງໄປໂລດ. ຢ່າພິມເຂົ້າໄປຟັງແຕ່ເພງຢ່າງດຽວ. ຍາມຢາກຊິກມາຟັງເພງ ຍ້ອນບຸນວາສະໜາບໍ່ໄດ້ເດ້. ຍາມຢາກຊິກມາຟັງນັ້ນຟັງນີ້ ຟັງແນວມັນມີສາລະກໍໄດ້. ສາລະມັນມະຫາສານ ສາລະປະໂຫຍດໝື່ນແສນລ້ານຢ່າງມະຫາສານຢູ່ໃນເຄື່ອງມືຂອງເຮົານັ້ນລະ. ແຕ່ສຳຄັນທີ່ສຸດແລ້ວ ເຮົາຊິເອົາສາລະ ຫຼືເຮົາຊິເອົາອະສາລະນັ້ນຂຶ້ນກັບເຮົາເອງ. ສາລະມັນຈະເປັນແສງໄຟ ເປັນແສງສະຫວ່າງ ເຮັດໃຫ້ເຮົາປະສົບຄວາມສຳເລັດໄດ້ຕໍ່ເນື່ອງ ເໝືອນກັນກັບຄູບາອາຈານທີ່ເພິ່ນນັ່ງຢູ່ນີ້ ອາຈານໄພວັນກໍດີ ແລະປະໂຫຍດຂອງເພິ່ນມັນມີປະໂຫຍດຕໍ່ບ້ານຕໍ່ເມືອງຕໍ່ພະສາສະໜາຢ່າງຍິ່ງກໍນະ. ອາຈານດອກເຕີດາວຄືກັນ ທີ່ເພິ່ນເຮັດ ມັນມີປະໂຫຍດທຸກຢ່າງ ທຸກຢ່າງມີປະໂຫຍດຕໍ່ສະພາບແວດລ້ອມ ມີປະໂຫຍດຕໍ່ໂລກທັງໝົດ. ນີ້ປັນຍາມັນເກີດມາຈາກການທີ່ນີ້ແຫຼະ ຄັນເຮົາມາເບິ່ງແລ້ວ ເຮົາເລີ່ມຕົ້ນມາຈາກການຟັງ ຟັງແລ້ວເຮົາກໍຮຽນເວົ້າ ຮຽນເວົ້າ ຈາກຮຽນເວົ້າເຮົາກໍຮຽນຂຽນ ຮຽນອ່ານ. ອັນນີ້ປັນຍາມັນ ເຮົາຢ່າປະໝາດ ບັນທຶກໃຫ້ຫຼາຍກັນນະ. ເລື່ອງສຽງ ຄັນຢາກເປັນນັກເວົ້າ ກໍເລື່ອງສຽງແຫບ ສຽງແຫ້ງ ສຽງນັ້ນສຽງນີ້ ບໍ່ມີບັນຫາກັນນະ. ສຳຄັນ ຂ້ານ້ອຍເຫັນພວກຈອມໃຈ ອາດຊິຟັງໄດ້ຍິນ ລາວຈັດລາຍການວິທະຍຸເນາະ ກັນນະ. ລາວເປັນຄົນທາງພາກເໜືອ ຂ້ານ້ອຍ ອາຈານດອກເຕີດາວ ລາວຢາກເປັນດີເຈ ແຕ່ລາວເວົ້າເປັນຄົນບໍ່ມ່ວນຈັ່ງນີ້ນະ ລາວເວົ້າບໍ່ມ່ວນ ສຽງລາວແຫບ ລາວແຕກ ລາວເວົ້າບໍ່ມ່ວນ ລາວຢາກເປັນດີເຈ ລາວພະຍາຍາມເຂົ້າໄປຄື້ນ 95 ຄື້ນ 95 ນະ ເພື່ອຝຶກເນາະ ເວົ້າມັນກໍບໍ່ມີຜູ້ຟັງບໍ່ລໍ ມັນສຽງມັນບໍ່ໄດ້ນະ. ບັດນີ້ລາວວ່າ ປະ ມັນຊິບໍ່ໄດ້ແທ້ໆບໍ່ ລາວໄປຝຶກກ່ອນນະ. ບັດນີ້ຝຶກ ໃຜເວົ້າ ໃຜມີເສວະນາ ໃຜຫຍັງບອກໃດ ລາວໄປກ່ອນນະ ລາວໄປຟັງ ໄປຮຽນເວົ້າ. ປັດຈຸບັນນີ້ເຮັດລາຍການວິທະຍຸ ມີຄົນໂຄສະນາຫຼາຍກວ່າຄົນສຽງດີອີກນະ. ມັນມາຈາກຕົວໃດ? ມັນມາຈາກຄວາມຕັ້ງໃຈ ແລະ ຄວາມຂະຫຍັນ ຄວາມມີປັນຍາ ບວກຄວາມພະຍາຍາມກັນນະ ປັນຍາບວກຄວາມພະຍາຍາມ. ອັນນີ້ເວລາຄືຊິເກີນ 2 ນາທີເນາະ ກໍໄດ້ເນາະ. ຂໍ ໂອ້ ມັນກໍບໍ່ເປັນຫຍັງ ອາຈານດາວເພິ່ນເມດຕາໃຫ້ຍາວໆ ສອງອົງກໍຍາວໆຊີ້ລະ ເອົາຍາວໆ. ກໍຂໍຖວາຍໃຫ້ເປັນບຸນເປັນກຸສົນແກ່ພໍ່ແມ່ຄູບາອາຈານ ແລ້ວກໍທັງແມ່ຂາວ ແມ່ຊີຜູ້ປະຕິບັດທຳໄວ້ສ່ຳນີ້ກ່ອນເນາະ ກໍໄດ້ເນາະ. ຄືຊິເປັນຮອບດຽວຫຼືສອງຮອບອາຈານ? ຮອບທີສອງກໍຊິໜ້ອຍໆເນາະ ກໍໄດ້. ໂດຍ ກໍໄດ້. ສາທຸ ຂໍຂອບອົກຂອບໃຈມາຍັງພະອາຈານປະລິນຍາເອກ ສີສຸກ ສະເຫຼີມພົນ ວັນທະຍາ ຖວາຍຄວາມຮູ້ຢ່າງລະອຽດກ່ຽວກັບປັນຍາ ປັນຍາ 13 ສົມກັບຈັກກະວານບາລີ ຖືວ່າເພິ່ນໄດ້ບັນຍາຍເຮົາເບິດເນາະ. ອັນນີ້ຖືວ່າເປັນບຸນເປັນກຸສົນທີ່ເຮົາໄດ້ຟັງແລ້ວເນາະ ທຸກອົງ ແຕ່ລະອົງກໍມີດີກຣີເບິດເນາະ ທັງສາມ ປອ ອີກສາມ ປອ ນັ່ງຢູ່ນີ້ ຈັກຊິພາກັນໄປທາງໃດບຸແລ້ວ. ສະນັ້ນຂໍຂອບອົກຂອບໃຈເນາະ ເປັນຢ່າງສູງ ແລະ ຈະໄດ້ເປີດໂອກາດເນາະ ອົງລະ 2 ນາທີ ອົງໃດທີ່ຈະມີຄຳຖາມ ໃຫ້ຖາມພະອາຈານເຊັ່ນ ຖ້າຈະຖາມແຮງບັນດານໃຈ ກໍໄດ້ຂໍຖາມພະອາຈານປະລິນຍາເອກ ດາວສະເດັດ ຖາມເປີດໄດ້ບໍ່? ບໍ່ແມ່ນຊິຖາມແຮງບັນດານໃຈມີຈັກຂໍ້ ພັດວ່ານີ້ແຫຼະ ໃຫ້ຜູ້ຂ້າຕອບບໍ່ໄດ້ ບໍ່ໄດ້ອອກມາ ແຕ່ວ່າເພິ່ນກໍຊິຕອບໄດ້ເນາະ. ເອົາ ຂໍນິມົນກັນໜ້ອຍ ເລີ່ມຕົ້ນດ້ວຍພະອາຈານປະລິນຍາເອກ ດາວສະເດັດເນາະ ມີສິດນັກສຶກສາເຮົາອົງໃດທີ່ມີຄຳຖາມ ຂໍກາບອາລາທະນານິມົນກັນໜ້ອຍ. ໄມສາຍບໍ່ຄັນນະ? ເຂົາຢ້ານຢູ່ເດັກນ້ອຍ ເຂົາບໍ່ກ້າຖາມເລີຍ ພວກນີ້ ລາງເທື່ອເຂົາເຫັນເຮົາວ່າ ໂອ້ຍ ຢ້ານເລີຍ. ຍົກມື ບໍລິການ. ຂໍນະມັດສະການພະອາຈານ. ຂ້ານ້ອຍມີຄຳຖາມຢາກຖາມວ່າ ເຮົາຕ້ອງສ້າງແຮງບັນດານໃຈແນວໃດ? ເລີ່ມຕົ້ນ. ການສ້າງແຮງບັນດານໃຈກໍງ່າຍໆ ຄືເລີ່ມຈາກໂຕເຮົາເອງ. ໂຕເອງນີ້ເຮົາເບິ່ງຄວາມສາມາດ ability ຂອງເຮົາຈັ່ງໃດ. ບາງຄົນນີ້ຈະຂໍເລົ່າໜ້ອຍໜຶ່ງເນາະ, ບາງອົງນີ້ນະ ເທດບໍ່ເປັນ ແຕ່ຢາກເທດເປັນ ຄືອາຈານສີສຸກວ່າລະ ໄປຮຽນແນວໃດກໍໄດ້ຢູ່ ແຕ່ກໍບໍ່ທັນ. ແຕ່ບາງຄົນນີ້ ຂ້ານ້ອຍນີ້ຂໍຊົມເຊີຍ ບາງຄົນຈັກສ້າງເຟສແມ່ນຫຍັງ ໃຈບຸນຈັ່ງຊີ້ນະ ໄປຫາກັອບປີ້ເອົາເພຈຄົນອື່ນ ເອົາຄຳເວົ້າຂອງອາຈານສີສຸກກໍດີ ໄພວັນກໍດີ ໄປເວົ້າເລັກນ້ອຍ ໄປຕັດແລ້ວໄປລົງ. ຂ້ານ້ອຍຍັງຕິດຕາມຢູ່ເດ້ ມີຄົນຕິດຕາມຫຼາຍໆ. ບັດນີ້ພົບໜ້າ ສະເໜີຂ້ານ້ອຍໄດ້ເປັນຜູ້ເຈົ້າຂອງເຟສ ເຈົ້າເວົ້າວ່າໄດ້ບໍ່? ຂ້ານ້ອຍນິຍົມແຕ່ຊື່ ແຕ່ເຟສລາວດັງກວ່າໝູ່. ອັນນີ້ກໍອັນໜຶ່ງຄືກັນ. ອັນນີ້ກໍຍ້ອນວ່າຄວາມສາມາດຂອງລາວ ລາວວ່າຂ້ານ້ອຍນີ້ ໃນໂລກປັດຈຸບັນນີ້ ຖ້ານ້ອຍຊິໄປຝຶກແຂ່ງເວົ້າທີ່ທຳມະກັບຄູບາອາຈານນີ້ບໍ່ໄດ້. ຂ້ານ້ອຍນີ້ໄປຕັ້ງເຟສນ້ອຍໆ ແລ້ວມາສົ່ງເສີມຄູບາອາຈານ ແລ້ວລາວໄດ້ເງິນເດ້ ປັດຈຸບັນນີ້ນະ ລາວໄດ້ເງິນເດືອນລະ 500 ຫຼຽນພຸ້ນໃດ ໃນຢູທູບລາວນະ. ຄູບາອາຈານລາວນີ້ ລາວບໍ່ບອກເດ້ ລາວເປັນຄົນທີ່ນ້ອຍໆໜຶ່ງວ່າ ອະນຸຍາດຊະ ຢູ່ໃນນີ້ມີແຕ່ຜູ້ໃຫຍ່ບໍ່? ຂ້ານ້ອຍວ່າ ໂອ້ ເກັ່ງຫຼາຍ ເຈົ້ານີ້ເກັ່ງຫຼາຍ. ລາວວ່າ ຂ້ານ້ອຍຂໍອະນຸຍາດເດີອາຈານ ຂ້ານ້ອຍໄດ້ເອົາອາຈານ ມັນກໍອວຍພອນຢູ່ພະເຈົ້າສິງຄຳ ເຂົາແຊຫຼາຍໆນະ ລາວກໍໄປລົງເຟສລາວ ເຂົາແຊຢູ່ເຟສລາວນີ້ປະມານ 2000 ແຊ ຄົນເບິ່ງເທົ່າໃດ? ມີປະມານ 4-5M ນີ້ແຫຼະ ຖືວ່າຫຼາຍ. ແລ້ວກໍອາຈານອື່ນໆອີກ ບໍ່ຕ່ຳກວ່າ 1000 ປາຍ 2000 4000 ກໍມີ ຍາທ່ານງ່ອນເທດ ຕັດເອົາແຕ່ 1 ນາທີ 2 ນາທີ. ອັນນີ້ຄືເບິ່ງເອກະລັກຕົວເອງ ເພາະວ່າປັດຈຸບັນນີ້ນະ ຂ້ານ້ອຍບໍ່ຢາກໃຫ້ໃຊ້ເວລາຍາວ ເວລາເຮົາເບິ່ງທົດລອງຕົວເອງ ຕົວໃດທີ່ວ່າອັນນັ້ນ ເພາະວ່າມັນເທັກໂນໂລຢີທີ່ຊ່ວຍເຮົາ ເຮັດແນວໃດທີ່ວ່າເຮົາບັນລຸເຖິງຈຸດມຸ່ງໝາຍທີ່ວ່າມັນ success ທີ່ວ່າມັນດີທີ່ສຸດນະ ຂ້ານ້ອຍນະ ໃຫ້ອາຈານໃຫ້ຄົ້ນຄວ້າວ່າເບິ່ງເອກະລັກຂອງຕົວເອງທີ່ສຸດ ຖາມຕົວເອງ ໂດຍສະເພາະເຮົາຖ້າເອີ້ນໄປເຖິງອັນພະອະລະຫັນຄືກັນ ເຮັດແນວໃດເພິ່ນຈັ່ງສຳເລັດທຳ? ພະອະລະຫັນບາງອົງວ່າ ອະນຸຍາດສານຸ ນັ່ງທາງຫຼັງກໍໄດ້ເຂົ້າໃຈທຳກວ່າຢູ່ທາງໜ້າອີກເດ້. ອັນນີ້ກໍເຊັ່ນດຽວກັນ ເຮົາເບິ່ງເອກະລັກຂອງລາວນັ້ນ ເມື່ອນັ້ນແຫຼະເຮົາຈະສຳເລັດ ແລະ ຈະໄດ້ມັກຜົນໄວກວ່າເຂົານະ ເພາະວ່າຄູ່ມື້ນີ້ມັນມີສື່ ໂດຍສະເພາະພະອາຈານໄພວັນກໍດີ ພະອາຈານສີສຸກກໍດີ ພະອາຈານດອກເຕີສີສຸກ ອາຈານດອກເຕີໄພວັນ ອາຈານດອກເຕີບຸນຈັນ ສີສະເກດກໍດີ ດອກເຕີວອນກໍດີ ອັນນີ້ເພິ່ນຈະມີຊິແນະແນວ ແຕ່ມື້ຕະບິດນີ້ຄືພະອາຈານສີສຸກເວົ້າ ອາຈານໄພວັນເວົ້າ ແຕ່ເຮົານີ້ມັນຍາວ ແຕ່ກ່ອນນີ້ກໍນະມັນຍາວ ດຽວນີ້ມັນ short ແລະ short ເນີຍ you have the success ສັ້ນ ແຕ່ເຮົາສຳເລັດ. ຍ້ອນຫຍັງ? ເຮົາ ຄູບາອາຈານຕັດຕອນມາແລ້ວ ຕັດຕອນມາແລ້ວ ເຮົາເລີກຝືນເອົາ ບັດນີ້ນະ ຂະນ້ອຍ ຕ້ອງຫັນຂະນ້ອຍເດີ. ໂດຍ ສາທຸ ຂອບໃຈພະອາຈານທີ່ໄດ້ໃຫ້ແສງສະຫວ່າງແກ່ນັກສຶກສາເນາະ ໄດ້ເນາະ ນີ້ຄັບ ໃຫ້ເຂົາກໍໄດ້ສາຍພາສາ ສາຍເບື້ອງຕົ້ນ. ກໍຖວາຍຄວາມເຄົາລົບ ຢາກຖວາຍ ຖາມອາຈານວ່າ ເວົ້າເລື່ອງໃຫ້ເຮັດຈັ່ງໃດໃຫ້ເຮົາແບບອ່ານໜັງສື ໃຫ້ມີ ເອີ້ນວ່າ ຈິດໃຈທີ່ຢາກອ່ານໜັງສື ເພາະວ່າຂ້ານ້ອຍກະເປັນຜູ້ໜຶ່ງທີ່ມັກອ່ານໜັງສື ແຕ່ວ່າອ່ານໄປແລ້ວມັນຮູ້ສຶກເບື່ອນະ ມັນຮູ້ສຶກແບບເບື່ອແບບງ່າຍໆ ເພາະວ່າເຮົາອ່ານບາງທີເຮົາກໍເຂົ້າໃຈ ແຕ່ວ່າບາງທີເຮົາກໍບໍ່ເຂົ້າໃຈ ເພາະວ່າເຮົາຢູ່ ເອີ້ນວ່າບໍ່ມີ ເອີ້ນວ່າຫຼັກແຫຼ່ງທີ່ເປັນພໍ່ແມ່ຄູບາອາຈານເປັນຜູ້ໃຫ້ຄວາມຮູ້ນະ ຢູ່ແບບສັນໂດດ ຫຼືວ່າຄົນດຽວນະ ເພາະວ່າຂ້ານ້ອຍກໍເປັນຄົນບ້ານນອກບ້ານນາ ມາຈາກບົວລະພາຕາເວັນອອກສຸດພຸ້ນແຫຼະນະ ເພາະວ່າມາໃນເມືອງກະບໍ່ໄດ້ມີຄູບາອາຈານແບບວ່າ ເອີ້ນວ່າເປັນສິ່ງທີ່ກະຕຸ້ນນະ ມັນຢູ່ຄົນດຽວ ແລ້ວບັດນີ້ເຮົາກະມາສຶກສາ ໄປໂຮງຮຽນໄປປົກກະຕິນະ ກະອ່ານໜັງສື ແຕ່ວ່າມັນບໍ່ມີ ເອີ້ນວ່າ ມັນມີແພຊັນ ຫຼືວ່າການທີ່ຈະສ້າງແຮງບັນດານໃຈໃຫ້ເຮົາອ່ານນະ. ຢາກຮູ້ວ່າວິທີການ ຫຼືວ່າການໃຊ້ຈິດໃຈດຶງດູດໃຫ້ມັນອ່ານໜັງສືນະ ເຮັດຈັ່ງໃດ ວິທີການ? ສາທຸ. ກໍຕອບ ແທ້ຈິງແລ້ວ ອົງກ່ອນເພິ່ນຖາມວ່າແຮງບັນດານໃຈກັບການອ່ານໜັງສືມັນຊິແມັດກັນໄດ້. ແທ້ຈິງແລ້ວ ການທີ່ຄົນອ່ານໜັງສືຢາກນອນນີ້ ມັນເປັນບັນຫາທາງເຮົາເອງ. ເຮົາບໍ່ມີເປົ້າໝາຍ ເຮົາກໍຢູ່ບໍ່ໄດ້ເດ້. ການທີ່ມີເປົ້າໝາຍນີ້ສຳຄັນທີ່ສຸດເດ້. ຖ້າຄົນເຮົາເຮັດໃນສິ່ງທີ່ເຮົາຮັກເຮົາມັກ ເຮົານັ່ງເບິດມື້ເຮົາກໍນັ່ງໄດ້ ຄືພະອາຈານດອກເຕີສີສຸກວ່າ. ຄັນເຮົາບໍ່ມັກນະ ແມ່ນຊິເປີດໃສ່ທາງໜ້າ ມັນກໍຢາກນອນຄືເກົ່າ. ຮູ້ບໍ່ວ່າຂ້ານ້ອຍຈ້າງຫຼານຂ້ານ້ອຍອ່ານໜັງສືນະ ເຫຼັ້ມລະ 500,000 ເດ້. 1,000 ໜ້າເດ້. ຢາກໄດ້ເງິນນີ້ບໍ່ໃຫ້ ເຈົ້າຕ້ອງອ່ານໜັງສືສະຫຼຸບໄວ້ພ້ອມ. ເຂົາຈັ່ງເຮັດນຳເດ້ ວ່າເຂົາຕິດແດ່ ບໍ່ຖ້າຈ້າງເຂົາດອກ ເຂົາຂໍເອງໜັງສື. ຢູ່ຫ້ອງຂ້ານ້ອຍໜັງສືເກືອບ 10,000 ເຫຼັ້ມເດ້. ໜັງສືຈາກໄປເທດໄປສູດໄປຕ່າງໆ ແມ່ນໂພະຊື່ໜັງສືເບິດ. ຂ້ານ້ອຍວ່າ ຄັນຂ້ານ້ອຍຕາຍ ຂ້ານ້ອຍມີພິນັຍກຳໄວ້ເດ້ ຂ້ານ້ອຍຈະມອບຫ້ອງສະໝຸດໄດ້ແດ່ ຫັ້ນຈັກພັນເຫຼັ້ມ ນີ້ຈັກພັນ ນີ້ຈັກພັນ ນີ້ຂ້ານ້ອຍບອກເບິດ ແລະຜົນງານທີ່ຂ້ານ້ອຍມີ ຂ້ານ້ອຍຈະໃຫ້ບ່ອນໃດແດ່ ຈະມີເບິດ. ການທີ່ເຮົາອ່ານໜັງສືແລ້ວເຮົາເບື່ອນີ້ ເພາະເຮົາອ່ານໜັງສືປະເພດດຽວ. ອ່ານໜັງສືປະເພດດຽວນີ້ເບື່ອເດ້ ແບບເຮົາກິນເຂົ້ານະ ຍາມໃດກໍມີແຕ່ແຈ່ວ ປາກໍບໍ່ມີ ຜັກກໍບໍ່ມີ ຈຳເປັນໄດ້ຈ້ຳເດ້ນີ້ ມັນບໍ່ມີແນວກິນນີ້. ອ່ານໜັງສືກັນ ຂ້ານ້ອຍນີ້ອ່ານໜັງສືຫຼາຍແບບເດ້ ຂ້ານ້ອຍອ່ານທຳມະ ຂ້ານ້ອຍເອົາມາໃຊ້ໃນຊີວິດຂ້ານ້ອຍເດ້ ອ່ານທຳມະ ຂ້ານ້ອຍເອົາມາໃຊ້ ເອົາປັບໃຊ້ໃນຊີວິດຂ້ານ້ອຍເອງ ຂ້ານ້ອຍກໍມີຄວາມສຸກ. ຂ້ານ້ອຍອ່ານເລື່ອງເສດຖະສາດ ຮູ້ວ່າໂລກເຂົາເປັນຈັ່ງໃດ ເວລາໄປເທດ ໄປເວົ້າ ໄປວ່າ ໄປສອນ ໃຫ້ມັນທັນໂລກກັບຍາດໂຍມແດ່. ອ່ານເລື່ອງການເມືອງໃຫ້ຮູ້ຈັກ ອ່ານປະຫວັດສາດ ຮູ້ຮາກເຫງົ້າຕົວເອງ ຈັ່ງຊີ້ນີ້ນະ. ອ່ານຈິດຕະ ເບິ່ງຈິດໃຈຄົນເປັນຈັ່ງໃດ. ອ່ານພາສາວັນນະຄະດີ ເຮົາຊິເຫັນໃນເລິກໆໃນໃຈຄົນຄິດອີ່ຫຍັງ ເປັນຈັ່ງຊັ້ນ. ອັນນີ້ນີ້ມັນເວົ້າເຖິງແຮງບັນດານໃຈກ່ອນ. ຖ້າເຮົາອ່ານໄປເລື້ອຍເປື່ອຍໄປນີ້ ແລ້ວ ເບື່ອ. ບາງເຫຼັ້ມນີ້ ຂ້ານ້ອຍອ່ານໜັງສື ຊື້ມານີ້ ຂໍໂທດ ເປັນພັນກວ່າບາດນະ ອ່ານບໍ່ເຖິງພໍຫ້າໜ້າ ຖິ້ມຄືກັນເດ້ບາງເທື່ອ. ບໍ່ແມ່ນວ່າບໍ່ຖິ້ມໃດ໋ ບາງເຊົ້າອ່ານມາແລ້ວສອງເຫຼັ້ມນີ້ ຖິ້ມ ເຮົາບໍ່ທັນຢາກໃຊ້ມັນ ມື້ໜ້າມາອ່ານຄືເກົ່າ. ການອ່ານໜັງສືນີ້ ຢ່າສູ່ໄປອ່ານເບິດທັງເຫຼັ້ມ ຢ່າບັງຄັບຕົວເອງ ໃຫ້ມີຫຼາຍປະເພດ. ຕົວຢ່າງ ມື້ນີ້ອາລົມເຮົາດີ ພ້ອມອ່ານປະຫວັດສາດກໍອ່ານ. ມື້ນີ້ອາລົມເຮົາບໍ່ປານໃດ ອ່ານທຳມະຫຼິ້ນເບົາໆ ທຳມະອາຈານບໍ ສະບາຍ ອ່ານແບບງຽບໆໄປ. ບາງມື້ຂ້ານ້ອຍບໍ່ອ່ານເລີຍ ຟັງທຳມະ. ບາງເທື່ອໜັງສືທີ່ເຂົາອ່ານລົງຢູທູບ ມັນຟັງ ເຂົາເຮັດວຽກຟັງໜັງສືສຽງໄປນຳ ບາງເທື່ອນັ່ງລົດຟັງໜັງສືສຽງໄປນຳ ແບບນີ້ຈັ່ງຊີ້. ມັນຕ້ອງເຮັດທຸກວິທີທາງ ແລະ ໝູ່ຄູ່ທີ່ເຮົາລົມນຳຕ່າງໆຫັ້ນ ຕ້ອງໃຫ້ຄົນກຸ່ມອ່ານໜັງສືແໝ. ຢ່າສູ່ໄປກຸ່ມອື່ນເດ້. ຄັນກຸ່ມອື່ນນີ້ແລ້ວໂລດ ບໍ່ຢາກອ່ານດອກ ບໍ່ຢາກອ່ານໜັງສືໃດ໋. ອັນນີ້ສຳຄັນທີ່ສຸດ. ເພາະວ່າຖ້າເຮົາມີເປົ້າໝາຍ ມີອຸດົມການອັນສູງສົ່ງນະ ເຮົາກໍຊິສາມາດທຸ່ມເທມັນທຸກໆຢ່າງໄດ້. ຄືຂ້ານ້ອຍຢາກເປັນນັກແຕ່ງເພງ ຂ້ານ້ອຍໜີຈາກບ້ານມາອາຍຸ 10 ປີນະ ມາຢູ່ວຽງຈັນນະ. ຂ້ານ້ອຍວ່າຊິບວດ 15 ມື້ເດ້ ມາບວດມາ ຫ້ວຍ ຢູ່ໜອງບົວທອງນີ້ກໍ 23 ປີໄດ້ໃດ໋. ຢູ່ໜອງບົວທອງຫຼາຍກວ່າຢູ່ບ້ານອີກ. ຢາກເປັນນັກແຕ່ງເພງຄືອາຈານດາວວຽງ ພູນາໂຄ. ອັນນີ້ແຫຼະຄືເຮົາຢາກໂຍງໄປຫາບ່ອນຄວາມສຳເລັດວ່າ ເຂົາຖາມວ່າຖ້າເຈົ້າຢາກສຳເລັດຫັ້ນນະ ໃຜແດ່ເປັນຕົ້ນແບບຂອງເຈົ້າ? ຂະໜາດພະພຸດທະເຈົ້າຍັງມີຕົ້ນແບບ. ເຫັນບໍ່ ຕອນເປັນອັນດາບົດ ເຫັນບໍ່? ເຫັນພະອັນຂີ່ມັງກອນນະ ທີ່ເຂົາເຮັດທາງມານະ. ໂອ້ ເປັນພະພຸດທະເຈົ້າສະຫງ່າງາມ ແຕ່ບ່ອນເພິ່ນເຮັດທາງບໍ່ແລ້ວ ເພິ່ນເລີຍນອນໃຫ້ພະອັນນັ້ນຂີ່ມັງກອນຢຽບໄປ. ໂອ້ ຂ້ານ້ອຍຢາກເປັນແບບນີ້. ເພິ່ນຫັນໜ້າມາວ່າ ຂ້າງໜ້າເຈົ້າກໍຊິໄດ້ເປັນຄືກັນ ໄດ້ແຮງບັນດານໃຈຫະ ມາປະຕິບັດ. ຂ້ານ້ອຍຢາກເປັນນັກແຕ່ງເພງ ຜູ້ໃດບໍ່ໄດ້ຢາກເປັນນັກວິຊາການ ບໍ່ໄດ້ຢາກມາເປັນນັກກະວີຄືຄົນຝັນທຸກມື້ ບໍ່ແມ່ນ. ຂ້ານ້ອຍຢາກເປັນນັກແຕ່ງເພງ ທຸກມື້ຂ້ານ້ອຍກໍຍັງແຕ່ງເດ້ ເພງແຕ່ງນັ້ນແຕ່ງນີ້ ເພງແຕ່ງ 300-400 ເພງ ອັດບໍ່ເຖິງພໍ 100 ແຕ່ວ່າມັນມີບົດບາດໃນການຂຽນວິຊາການ ຂຽນກະວີພຸ້ນຫັ້ນນະ. ອັນນີ້ມັນເວົ້າເຖິງວ່າແຮງບັນດານໃຈກ່ອນ ຕົ້ນແບບກ່ອນ. ຖ້າເຮົາມີແຮງບັນດານໃຈຕົ້ນແບບນີ້ ອາຈານຊິອ່ານໜັງສືເລື້ອຍເປື່ອຍໄປເລື້ອຍໆ ເຮົາກໍມີເປົ້າໝາຍຈະເອົາມັນ. ແລະອີກຢ່າງໜຶ່ງ ຄືເອົາທຳມະ ຫຼາຍຄົນເຄີຍຢາກຖາມແດ່ວ່າ ອາຈານໄພວັນເອົາທຳມະອັນໃດໄປໃຊ້ໃນຊີວິດປະຈຳວັນ? ຂ້ານ້ອຍເອົາບາລະມີ 10 ບາລະມີ 10 ປະການນີ້ເອົາໄປໃຊ້ໃນຊີວິດນີ້ ຂ້ານ້ອຍໃຊ້ມາແຕ່ໃດມາ? ໃຊ້ມາແຕ່ນ້ອຍມາ. ອັນທີໜຶ່ງ ທານະບາລະມີນີ້ ທານໃນທີ່ນີ້ບໍ່ໄດ້ໝາຍເອົາເງິນໄປໃຫ້ເດ້. ສິ່ງທີ່ເຈົ້າເຮັດນະ ເຈົ້າໃຫ້ເວລາມັນພໍບໍ່? ເຈົ້າຢາກເກັ່ງເປັນນັກເວົ້າ ຝຶກແມ່ຈັກ 10000 ຊົ່ວໂມງ, ຢາກເປັນນັກຂຽນ ຝຶກແມ່ຈັກ 10000 ຊົ່ວໂມງ. ໃຜຝຶກ 10000 ຊົ່ວໂມງນີ້ ເກັ່ງມະຫາສານເດີ. ຂ້ານ້ອຍສ້າງຄູບາແກ້ວຈ່ອຍນີ້ ຝຶກ 10000 ຊົ່ວໂມງ ຝຶກ ລູກສິດລູກຫາຢູ່ນຳຂ້ານ້ອຍ ສ່ວນຫຼາຍຢາກຂຽນໜັງສືເບິດເດ້. ຢາກຂຽນໜັງສືເບິດ. ອົງໃດຢາກຂຽນໜັງສື ຂ້ານ້ອຍສະໜັບສະໜູນເຕັມທີ່ ເຕັມທີ່ເລີຍ. ຢາກຂຽນໃດ໋ ຄົນຢາກຂຽນກ່ອນ ບໍ່ແມ່ນວ່າບັງຄັບໃຫ້ຂຽນ. ຢູ່ວັດຂ້ານ້ອຍຈະບໍ່ບັງຄັບຈົວອ່ານໜັງສືນັ້ນ ບໍ່ ເຮັດໃຫ້ເຂົາເບິ່ງ ເຂົາອ່ານນຳ. ວັດຂ້ານ້ອຍ ຈົວຄູບາອ່ານໜັງສືເບິດແຫຼະ ມີໜັງສືເບິດທຸກຫ້ອງ. ເປັນຊັ້ນ ໜຶ່ງ ໃຫ້ທານ. ທານໝາຍເຖິງວ່າເຈົ້າຕ້ອງໃຫ້ເວລາກັບມັນກ່ອນ. ນີ້ສຳຄັນ. ອັນທີສອງ ສີລະບາລະມີ ເຈົ້າຕ້ອງມີລະບຽບວິໄນກັບເຈົ້າເອງແໝ. ຕົວຢ່າງອາຈານຂ້ານ້ອຍບໍ່ມີເວລາ ເຈົ້າຕື່ນເບິ່ງ 3 ໂມງນີ້ ຮອດ 6 ໂມງ 3 ຊົ່ວໂມງ ຈະອ່ານຈົບຈັກເຫຼັ້ມເດ້. ອັນນີ້ສີລະບາລະມີ ຕ້ອງມີລະບຽບວິໄນ ບໍ່ແມ່ນໄປເລື້ອຍເປື່ອຍເລີຍ ບໍ່ໄດ້ເດ້. ເຫັນເຂົາຕີໄກ່ບໍ່ນັ້ນ ເຮນຳເຂົາ, ຕີແມວບໍ່ນັ້ນ ເຮນຳເຂົາ, ຊ່ວງເຮືອກໍເຮນຳເຂົາ ແລ້ວ ບໍ່ໄດ້ອີ່ຫຍັງ. ບາງຄັ້ງບາງຄາວນີ້ ໜັງສືຂອງຍີ່ປຸ່ນຂຽນ ເຂົາບອກວ່າຈັ່ງໃດ? ບາງຄັ້ງບາງຄາວ ເຮົາຈະເປັນຄົນດີໄດ້ ເປັນຄົນຊົ່ວກໍໄດ້. ກ້າປະຕິເສດຄົນແດ່ ຄຳວ່າຊົ່ວ ກ້າປະຕິເສດຄົນ ຢ່າເກງໃຈຄົນຫຼາຍ. ບາງຄົນກໍວ່າ ອາຈານໄປທ່ຽວບໍ ອັນນັ້ນນີ້ ບໍ່ ຈະເປັນຈັ່ງຊັ້ນໃດ. ບາງຄັ້ງບາງຄາວເຮົາເບິ່ງວ່າ ເຮົາໄປແລ້ວມັນກຸ້ມຄ່າບໍ່ ໄປແລ້ວເປັນຈັ່ງໃດ ມັນຕ້ອງສະເລ່ຍເບິ່ງແບບນີ້ຄືກັນໃດ. ນີ້ ອັນນີ້ຄືສີລະ ສີລະບາລະມີ. ອັນທີສາມ ເນກຂຳມະ ເນກຂຳມະນີ້ ຢູ່ໃນເຂົາບອກວ່າອອກບວດ ບໍ່ວ່າອອກບວດດອກ ອອກຈາກເຟສຫັ້ນກ່ອນ ອອກຈາກລາຍຫັ້ນ ອອກຈາກໝູ່ບໍ່ເປັນຕາສາເທດຫັ້ນກ່ອນ. ນີ້ສຳຄັນ ຄັນເຈົ້າຢູ່ກັບເອງເປັນຫຍັງ ຈິດໃຈມັນສະຫງົບ. ອອກຈາກສັງຄົມນະ ພະອາຈານພະຍາຍາມຫຼີກສັງຄົມໃດ. ຫຼາຍຄົນວ່າ ບະ ໃຜເຊີນອາຈານໄພວັນໄປງານນັ້ນງານນີ້ໄດ້ ຜູ້ນັ້ນມີອິດທິພົນກັບຊີວິດເຮົາຂະໜາດໃດ. ຄັນຂ້ານ້ອຍຢາກມານະ ຂ້ານ້ອຍກໍຈ້າງລົດມາ ຄັນຢາກມາ. ຄັນຂ້ານ້ອຍບໍ່ຢາກໄປ ແມ່ນເຮືອນຊິລວຍລົ້ນຟ້າ ຂ້ານ້ອຍກໍບໍ່ໄປຄືເກົ່າ. ອັນນີ້ຂ້ານ້ອຍເປັນມີກົດຂອງຂ້ານ້ອຍແບບນັ້ນໃດ. ຫຼາຍຄົນວ່າ ໂອ້ຍ ອາຈານໄພວັນໄປເທດເຮືອນຄົນລວຍອັນນັ້ນນີ້ ບໍ່ ບ້າງດອກໄມ້ ອາດຕະມາກໍໄປ ບໍ່ໄດ້ສົນໃຈດອກ. ເຮືອນຄົນລວຍຊິໝຸນເປັນປີ ຄັນບໍ່ໄປ ຂ້ອຍບໍ່ໄປ ຊິຈ້າງຍົນໃຫ້ກໍບໍ່ໄປ. ເປັນຊັ້ນເດ້ ສ່ວນຕົວນະ. ອັນນີ້ແຫຼະເຂົາເອີ້ນວ່າເນກຂຳມະ. ຕໍ່ມາ ບາລະມີຂໍ້ທີສີ່ ຄືປັນຍາ ຢ່າສູ່ໃຊ້ອາລົມ ໃຫ້ເຮົາໃຊ້ອ່ານພິນິດພິຈາລະນາ ຢ່າໄປເຊື່ອໜັງສື. ອັນໂຈໂສບອກໂຈພີວ່າຈັ່ງໃດ? ຄົນໃດອ່ານໜັງສືເຊື່ອໜັງສື ຄົນໂງ່. ອ່ານໜັງສືຢ່າໄປເຊື່ອມັນ ອ່ານເອົາໄອເດຍມັນ ອ່ານເອົາມຸມມອງມັນ. ເຫັນບໍ່ ໃນກາລະມະສູດ 10 ຢ່າເຊື່ອຄູບາ ຢ່າເຊື່ອຕຳລາ ອ່ານເອົາໄອເດຍມັນຊື່ໆ. ນີ້ສຳຄັນ ປັນຍາບາລະມີ. ຕໍ່ມາອີກ ຂັນຕິ ອົດທົນ. ປູກບັກໄມ້ ປູກກົກໄມ້ນີ້ ມື້ດຽວມັນໄດ້ກິນໝາກມື້ໃດລະ? ສຸພາສິດຈີນເຂົາວ່າຈັ່ງໃດ? ສິ່ງທີ່ເຂົານັ່ງຮົ່ມກົກໄມ້ມານີ້ນາ ເຂົາປູກມາແລ້ວ 10 ກວ່າປີ 20 ປີແລ້ວ. ຖາມວ່າເຈົ້າມື້ນີ້ຈະປູກກົກໄມ້ແລ້ວບໍ່? ເຈົ້າບໍ່ເຄີຍປູກ ມັນຊິໄດ້? ນີ້ ຂັນຕິ ອົດທົນ. ຕໍ່ມາ ວິລິຍະ ພຽນພ້ອມ. ບໍ່ແມ່ນລໍຖ້າກົກໄມ້ໃຫຍ່ນັ່ງຊື່ໆ ຫາຍໃຈຖິ້ມ ບໍ່ເຮັດອີ່ຫຍັງ ບໍ່ໄດ້. ມັນຕ້ອງເຮັດແຕ່ລະມື້. ຂ້ານ້ອຍອ່ານໜັງສື ມື້ນີ້ຂ້ານ້ອຍກໍອ່ານໄປ ມື້ນີ້ເຫຼັ້ມສອງເຫຼັ້ມ ສອງເຫຼັ້ມ ໄປເລື້ອຍໆ. ບາງມື້ຂ້ານ້ອຍອ່ານສີ່ຫ້າເຫຼັ້ມ ເພື່ອບາງມື້ຂ້ານ້ອຍບໍ່ໄດ້ອ່ານ ຊີ້ນີ້ນະ. ອັນນີ້ຄືວິລິຍະຄວາມພຽນ. ຕໍ່ມາອີກ ສັດຈະ ສັດຈະບາລະມີ. ຄົນທີ່ມີສັດຈະນີ້ນະ ກັບຕົວເອງ ເຮັດຫຍັງກໍຂຶ້ນ. ຖ້າບໍ່ມີສັດຈະແຫຼະ ເຮັດຫຍັງກໍບໍ່ຂຶ້ນ ນອກຈາກຄວາມຊົ່ວ. ສັດຈະນີ້ສຳຄັນເດ້ ສັດຈະນີ້ສຳຄັນ. ຈັ່ງຊັ້ນແຫຼະ ຂ້ານ້ອຍບາງເທື່ອບາງມື້ ແຕ່ກີ້ເຄີຍຮຽນອຸຕື້ ຂ້ານ້ອຍອ່ານໜັງສື 1000 ໜ້ານີ້ ຖ້າອ່ານໜັງສືເຫຼັ້ມນີ້ບໍ່ຈົບ ຂ້ານ້ອຍຈະບໍ່ສັນເຂົ້າ. ຂ້ານ້ອຍຕ້ອງເລັ່ງອ່ານແບບນີ້ໃດ໋ ແບບດຽວພະພຸດທະເຈົ້າຊີ້ມືລົງດິນເລີຍ. ຖ້າຂ້າພະເຈົ້າບໍ່ຕັດສະຮູ້ ຂ້າພະເຈົ້າບໍ່ຍອມລຸກຈາກແຜ່ນດິນນີ້ເດັດຂາດ ເພາະແຜ່ນດິນຂອງຂ້າພະເຈົ້າ. ນາງທໍລະນີເຫັນບໍ່ ທີ່ເຮົາເຫັນໃນຮູບຕ່າງໆນະ ອັນນັ້ນຄືສັດຈະບາລະມີຄືກັນ. ນີ້ສຳຄັນເດ້. ເຈົ້າຕົວະຄົນອື່ນເຈົ້າຕົວະໄດ້ ແຕ່ເຈົ້າຕົວະເຈົ້າເອງບໍ່ໄດ້ເດ້. ຕໍ່ມາອີກ ອະທິຖານະບາລະມີ ຄືຄວາມຕັ້ງໃຈ. ບໍ່ແມ່ນຊິໄປຫາພະເຈົ້າອົງຕື້ແລ້ວກໍ ໂອ້ຍ ຂ້ານ້ອຍມາອະທິຖານຂໍເລກຫົກໂຕ ບໍ່ໄດ້ເດ້ ເປັນຈັ່ງຊັ້ນ. ຄືມີຄວາມຕັ້ງໃຈໃນຕົວເຮົາເອງນີ້ນະ. ຕົວຢ່າງເຮົາຢາກເຮັດອັນນີ້ເພື່ອເຮົາເອງເຮັດນະ ເຮົາເຮັດເພື່ອຄົນອື່ນເຮົາເຮັດໄດ້ ເປັນຫຍັງເຮັດເພື່ອຕົນເອງບໍ່ໄດ້? ບາງຄົນນີ້ ຂ້ານ້ອຍເຄີຍເທດເລື້ອຍໆໃນງານຕ່າງໆວ່າ ເຮົາຄືໃຫ້ເວລາກັບຄົນອື່ນ ເຮົາບໍ່ເຄີຍໃຫ້ເວລາກັບເຮົາເອງ. ບາງຄົນທຸ່ມເທໃຫ້ກັບເສດຖະກິດ ທຸ່ມເທໃຫ້ນັກທຸລະກິດຕ່າງໆ ເອົາເສດເວລາມາໃຫ້ຄອບຄົວນະ ສຸດທ້າຍກໍຜິດກັນ. 99.9 ໄດ້ເລື່ອງຄະດີຄອບຄົວຫຼາຍນະ ໄປຂໍເບິ່ງນຳສານກໍໄດ້ເດີ. ຄະດີອື່ນນ້ອຍໆ ຄະດີຄອບຄົວຫຼາຍກວ່າໝູ່ 99.9 ຫຼາຍໃດ໋. ນີ້ ອະທິຖານະ ຄວາມຕັ້ງໃຈ ຄືຂ້ານ້ອຍຕັ້ງໃຈຈະຂຽນອັນນີ້ນີ້ ຊິເຮັດໜັງສືໃຫ້ແລ້ວພາຍໃນ 2025 ຊິພິມໃນວາລະ ສປປ ລາວ ຄົບຮອບ 50 ປີນີ້. ຂ້ານ້ອຍກໍກຽມໜັງສືນີ້ແລ້ວແຫຼະ 99.9 ແລ້ວ ຂ້ານ້ອຍພະຍາຍາມແປງຢູ່ທຸກມື້ນີ້ ແປງໜັງສືບັນນາທິການ ກວດໜັງສືຢູ່ທຸກມື້ນີ້ ເພື່ອຫຍັງ? ກຽມຊິພິມໃສ່ຕອນນັ້ນ ວັດທະນະທຳນີ້ແລ້ວແຫຼະ 1200 ກວ່າໜ້າ. ຍ້ອນຫຍັງ? ອະທິຖານະບາລະມີ ຄວາມຕັ້ງໃຈ. ຕໍ່ມາອີກ ເມດຕາ ງານທີ່ເຮົາເຮັດ ເຮົາຕ້ອງຮັກ ເຮົາຕ້ອງມັກມັນ ບໍ່ແມ່ນເຮັດດ້ວຍຄວາມອັບເສົາໃຈຕົວເອງ ເຮັດໄປແລ້ວກໍຮ້ອງໄຫ້ໄປນຳ ທໍລະມານ. ຄັນທໍລະມານໃຈ ຢ່າສູ່ໄປເຮັດ. ຄັນຮັກແລ້ວມັນສະບາຍໃຈ ເຮົາເຮັດ. ຄັນຮັກໄປແລ້ວມັນທໍລະມານໃຈ ຖອຍ. ຖອຍ ເປັນຈັ່ງຊັ້ນ. ອັນນີ້ຄືເມດຕາເດ້ ໂຕນີ້ນະ ເມດຕາໃນສິ່ງທີ່ອາຊີບຂອງເຮົາ ເຮົາມັກແບບນີ້ ຂ້ອຍມັກວິເວກ ເຮົາກໍມັກແບບນີ້ ເຮົາກໍເຮັດ. ຕໍ່ມາອີກ ອຸເບກຂາ ເມື່ອເຮົາສຳເລັດແລ້ວ ເຮົາຢ່າໄປຍຶດຕິດກັບຜົນງານທີ່ເຮົາເຮັດຫັ້ນ ສ້າງງານໃໝ່ໄປເລື້ອຍໆ. ຂ້ານ້ອຍຈະບໍ່ຍຶດຕິດສິ່ງເຫຼົ່ານີ້ທີ່ຂ້ານ້ອຍເຮັດໄປ. ຖາມວ່າໜັງສືຂ້ານ້ອຍຂຽນມາ 70-80 ເຫຼັ້ມ ຈື່ທຸກເຫຼັ້ມບໍ່? ບໍ່ ບໍ່ຈື່. ຖ້າວ່າເຈົ້າຢາກສົນໃຈເລື່ອງໃດ ໃຫ້ສົນທະນາກັນ ຈຶ່ງເວົ້າໄດ້. ອັນນີ້ຄືບາລະມີ 10 ປະການ ຂ້ານ້ອຍເອົາມາໃຊ້ໃນຊີວິດຂ້ານ້ອຍປະຈຳວັນ ຂ້ານ້ອຍໃຊ້ແບບນີ້ ບາລະມີ 10. ແຕ່ກີ້ຂ້ານ້ອຍໄປທາດຫຼວງ ແຕ່ກີ້ຫັ້ນເບິ່ງທຳມະດາ. ດຽວນີ້ເຮົາຮູ້ຈັກຖອດໄນຍະສຳຄັນມັນ ກ່ຽວກັບພະທາດຫຼວງຫັ້ນນະ ທີ່ບາລະມີ 30 ທັດຢູ່ຫັ້ນນະ ມັນຍິ່ງຊາບຊຶ້ງ ມາເຫັນຮາກເຫງົ້າຄວາມເປັນວັດທະນະທຳຂອງພຸດແບບລາວໆເຮົາແທ້ໆເດ້. ຢູ່ຫັ້ນ. ຖ້າໄປທາດຫຼວງຊິເຫັນເລີຍໂຕນີ້. ຈັກແລ້ວອົງອື່ນ ຄົນອື່ນເຂົ້າໄປຊິເປັນແບບໜຶ່ງ, ແຕ່ວ່າສະເພາະແຕ່ຂ້ານ້ອຍ ຫຼືອາດຕະມານີ້ ເຂົ້າໄປແລ້ວຮູ້ສຶກມັນຊາບຊຶ້ງອີ່ຫຼີ. ມັນສອນເບິດທຸກສິ່ງທຸກຢ່າງ, ໃຜເອົາມາໃຊ້ຫຍັງຖືວ່າສຳເລັດໄດ້ຍິ່ງໃຫຍ່. ນັບແຕ່ວ່າຄັນວ່າໄຕພູມກໍແມ່ນບໍ່ລະ ສາມທາດແມ່ນບໍ່? ທາດຫຼວງມີສາມທາດ. ຊັ້ນໜຶ່ງ ກາມາວະຈອນ ຮູປາວະຈອນ ອະຮູປາວະຈອນ ບອກເບິດຢູ່ຫັ້ນ ລະອຽດເບິດຢູ່ຫັ້ນນະ. ນີ້ສຳຄັນທີ່ສຸດເດ້ ນີ້ຂໍຝາກໄວ້ແບບນັ້ນ. ເວົ້າຍາວເກີນໄປບໍ່ຈັກ ເຂົາຊິໝຸນເທື່ອດຽວເດ້ເນາະ. ຂອບໃຈພະອາຈານ ກອງເທວະມາລະວົງ ທຳດີ. ຄັນວ່າຈຳກໍຖືວ່າໝົດແລ້ວນະເນາະ ແຮງກຳລັງໃຈສຸດຍອດ ທັງແຮງທັງເວລາພ້ອມ. ນິມົນອົງອື່ນກໍໄດ້ສາຍອີ່ຫຍັງ? ສາຍນີ້ໄດ້ໜ້າຈະຖາມຫຼາຍ. ອົງໃດ? ຂໍໂອກາດທາງພະອາຈານເນາະ ຂ້ານ້ອຍມີຄຳຖາມຢູ່ສອງຂໍ້ ຄືຂໍ້ທີໜຶ່ງ ຂ້ານ້ອຍຢາກຖາມວ່າ ຫຼັກການຂອງການເທດນີ້ມີຢູ່ຈັກຢ່າງ? ແລ້ວກະຂໍ້ທີສອງ ເພື່ອຢາກໃຫ້ບົດເທດນັ້ນມີລົດເສົ້າ ລົດມ່ວນ ເຮົາຈະມີວິທີໃດ ເພື່ອໃຫ້ບົດເທດນັ້ນມີລົດຊາດ ຫຼືວ່າລົດຊາດເສົ້າ ລົດຊາດມ່ວນ? ຂໍໃຫ້ພະອາຈານຈົ່ງຊີ້ແຈງ. ຊິຕອບຈັ່ງໃດນີ້? ຫຼັກການມີຫຼາຍ ຄັນໃນປັດຈຸບັນ ທີ່ຄູບາອາຈານເພິ່ນເວົ້າອອກມາ ກີ້ທັງເບິດກໍເປັນຫຼັກການທີ່ເຮັດໃຫ້ເຮົາເວົ້າເປັນ. ແຕ່ປົກກະຕິນີ້ ຖ້າຢາກເປັນນັກເວົ້າທີ່ດີ ນັກເວົ້າທີ່ເກັ່ງ ກໍຕ້ອງຟັງໃຫ້ຫຼາຍໆ. ຖ້າຢາກເປັນນັກຂຽນທີ່ດີ ນັກຂຽນທີ່ເກັ່ງ ກໍຕ້ອງອ່ານຫຼາຍໆ ຄືອາຈານ ດຣ. ໄພວັນ ເພິ່ນເວົ້າໃນມື້ກີ້. ແຕ່ເພີ່ມຕື່ມໃຫ້ເຮົາຕົວທີສາມກໍໄດ້. ຖ້າຢາກເວົ້າໄດ້ເລິກເຊິ່ງ ຖ້າຢາກເວົ້າໄດ້ເລິກເຊິ່ງ ເວົ້າໄດ້ລະອຽດ ເວົ້າລົງໄປໄດ້ເນື້ອໃນໃຈຄວາມ ຊິ ຄືເວົ້າເມື່ອກີ້ເນາະ ຄັນໃຫ້ເທດ ທີ່ຈິງໃນຫຼັກການເທດມັນຈະມີອຸເທດ ນິເທດ ອຸເທດ ປະຕິນິເທດ. ນິເທດຄືຂຶ້ນຕົ້ນ ອຸເທດຂະຫຍາຍຄວາມ ປະຕິນິເທດຄືຕົວສະຫຼຸບ. ອັນນັ້ນຄືຫຼັກການ ແລ້ວມັນກໍມີຫຼາຍກວ່າຫັ້ນຢູ່ ມີຫຼາຍຢ່າງ. ຄັນຫຼັກການຂອງພຸດທະເຈົ້າ ເຮົາກໍໄປເບິ່ງ ເພິ່ນມີຫຼັກການໄວ້ໃຫ້. ແຕ່ຕົວທີສາມ ຖ້າຢາກໃຫ້ມັນເລິກເຊິ່ງ ແຕ່ວ່າສຳຄັນທີ່ສຸດແລ້ວ ເຮົາຊິເທດຊຶ້ງກິນໃຈໃຫ້ມີນ້ຳຫູນ້ຳຕາ, ເຮົາຊິເທດໃຫ້ຫົວຈົນຍ່ຽວເຫ່ຍ ຈັ່ງໃດກໍຕາມ ກໍຕ້ອງລົງມາສະຫຼຸບຢູ່ທີ່ເທດແລ້ວ ຟັງແລ້ວ ເຮັດໃຫ້ຊີວິດມັນມີສາລະຫຼາຍຂຶ້ນນະ. ນັ້ນຄືປະເດັນ. ແຕ່ບໍ່ໄດ້ໝາຍຄວາມວ່າທີ່ເທດມ່ວນແລ້ວບໍ່ມີ ຄັນຜູ້ມີປັນຍາຊິ ຄືຂ້ານ້ອຍມັກເວົ້າຕະຫຼອດວ່າ ເບິ່ງເປັນ ຟັງເປັນກໍເຫັນທຳ ຟັງບໍ່ເປັນກໍເຫັນທຸກ, ເບິ່ງເປັນກໍເຫັນທຳ ເບິ່ງບໍ່ເປັນກໍເຫັນທຸກ, ຄິດເປັນກໍເຫັນທຳ ຄິດບໍ່ເປັນກໍເຫັນທຸກ. ຄືເຮົາຟັງຢູ່ຕອນນີ້ ເຮົາຟັງເປັນ ເຮົາກໍເຫັນທຳ, ເຮົາຄິດເປັນ ເຮົາກໍເຫັນທຳ, ປັນຍາຕ່າງໆມັນເກີດຂຶ້ນ. ແຕ່ຕົວທີສາມນີ້ ຄັນຖ້າຈະໃຫ້ເລິກເຊິ່ງກໍຄືນີ້ແຫຼະ ຄັນຄືຕົວເຮົາປະຕິບັດນີ້ແຫຼະ. ເຮົາບໍ່ໄດ້ປະຕິເສດວ່າອ່ານເກັ່ງແລ້ວເປັນນັກຂຽນ, ຟັງເກັ່ງເປັນນັກເວົ້າ, ນີ້ແນ່ນອນເລີຍກໍບໍ່ສະເໝີໄປ. ແຕ່ວ່າຕົວທີສາມນີ້ ຄືອາຈານໄພວັນເປັນຫຍັງເພິ່ນຈັ່ງເລິກເຊິ່ງ, ເວົ້າໄດ້ເລິກເຊິ່ງ, ມັນເກີດມາຈາກການພາວະນາຫັ້ນນະ. ພາວະນາໃນທີ່ນີ້ກໍຄືການເອົາຈິດດິ່ງລົງໄປ, ໄປໄຈ້ໄປແຍກ. ຄັນໃນພາສາພະເພິ່ນເອີ້ນວ່າທຳມະວິໄຈຍະ ຫຼືວ່າໂຍນິໂສມະນະສິການ, ຄິດແບບແຍບຄາຍຫັ້ນນະ. ຟັງແລ້ວຄິດແບບແຍບຄາຍ, ຄິດແບບແຍກເປັນກອງເປັນກອງ, ເໝືອນກັນກັບເຮົາເຫັນຂີ້ເຫຍື້ອໃນຕົ້ນໄມ້ເນາະ ມັນມີຂີ້ເຫຍື້ອ ມີຖົງຢາງ. ຄືກັນກັບເຂົາແຍກຖັງຂີ້ເຫຍື້ອ, ເຂົາແບ່ງໄວ້ເປັນສາມຖັງ. ຖັງໜຶ່ງກໍຈະເປັນຂີ້ເຫຍື້ອປຽກ, ຖັງໜຶ່ງເປັນຂີ້ເຫຍື້ອແຫ້ງ, ຖັງໜຶ່ງເປັນຕຸກນ້ຳ ເປັນຂວດນ້ຳ. ຈິດຂອງເຮົາກໍເຊັ່ນດຽວກັນ, ຕ້ອງແຍກມັນໃຫ້ໄດ້. ອັນນີ້ຄືການພາວະນາຫັ້ນນະ. ໂຕພາວະນາ ເອົາສາມໂຕນີ້ກ່ອນນະ. ຄັນຢາກໄດ້ໃຫ້ມັນເລິກເຊິ່ງກໍຄືອ່ານໃຫ້ຫຼາຍ, ຟັງໃຫ້ຫຼາຍ, ພາວະນາໃຫ້ເປັນ. ເປັນຫຍັງອາຈານນາງຄຳເພິ່ນຍັງເວົ້າໄດ້ດີ, ເວົ້າໄດ້ເລິກເຊິ່ງ? ນັ້ນຄືເພິ່ນໂຕມີໂຕທີສາມ ຄືໂຕພາວະນາຫັ້ນນະ. ໂຕພາວະນານີ້ມັນເລິກເຊິ່ງ ຄືໂຕເຮົາກຳລັງເຮັດຢູ່ຕອນນີ້ລະ, ໂຕປະຕິບັດນີ້ລະ. ແຕ່ທັງຫຼາຍທັງປວງ ກໍຄືອາຈານໄພວັນເວົ້າເມື່ອກີ້, ເຮົາຕ້ອງມີສັດຈະກັບຕົວເອງກັນນະ. ເຮົາຕ້ອງບໍ່ເປັນຄືອາຈານໂພທິລະ. ລູກສິດລູກຫາເຂົາເປັນອະລະຫັນເບິດ ບັນລຸທຳເບິດ ແຕ່ເຈົ້າຂອງຍັງບໍ່ໄປບໍ່ມາ ບໍ່ເອົາຈັ່ງຊັ້ນກໍໄດ້. ຄັນເຮົາເທດໃຫ້ຜູ້ອື່ນ ໃນຂະນະທີ່ເທດນີ້ ເອົາງ່າຍໆໄດ້ກໍໄດ້ວ່າ ເຮົາເວົ້າໃຫ້ຄົນອື່ນຟັງ ເຮົາເທດໃຫ້ຄົນອື່ນຟັງ ນັ້ນຄືການທີ່ເຮົາກຳລັງບົ່ມປັນຍາຕົວເອງນຳ ກຳລັງໃຊ້ປັນຍານຳ ແລ້ວກໍຄິດໄປນຳກໍໄດ້ ມັນເກີດທຳມະ ເກີດສາລະນຳທຸກຢ່າງ. ອັນນີ້ຄືຄຳຖາມທີໜຶ່ງເນາະ ຄັນວ່າສັ້ນໆເນາະ ເອົາຫຼັກສັ້ນໆຊີ້ລະ. ຄັນຢາກຂຽນເກັ່ງກໍອ່ານຫຼາຍໆ ແຕ່ວ່າອາຈານໄພວັນວ່າຕ້ອງອ່ານໜັງສືຫຼາຍຊະນິດ ເຫັນດີນຳກັນນະ. ອ່ານບໍ່ໄດ້ໝາຍຄວາມວ່າຕ້ອງອ່ານໃຫ້ຈົບນະ ອ່ານມັນມີ ອ່ານໃຫ້ຈົບຊື່ໆ ແຕ່ບໍ່ໄດ້ອີ່ຫຍັງກໍມີຫັ້ນນະ ແຕ່ວ່າອ່ານແບບໂດຍສະຫຼຸບສັ້ນໆກໍໄດ້ ຫຼືຈະເອົາພອຍມັນກໍໄດ້. ຄັນຜູ້ເພິ່ນຊຳນານຄືເພິ່ນນີ້ ເພິ່ນຈັບຂຶ້ນມາເພິ່ນກໍຮູ້ແລ້ວວ່າເຂົາເຈົ້າຊິເວົ້າອີ່ຫຍັງ ເພາະເພິ່ນອ່ານຫຼາຍ. ນອກຈາກເຮົາຊິອ່ານພາສາໄທ ພາສາລາວເຮົາ ພາສາໄທແລ້ວ ເຮົາຕ້ອງອ່ານພາສາອັງກິດນຳ. ອາຈານຂ້ານ້ອຍນີ້ລາວເນັ້ນເລີຍ ແມ້ກະທັ່ງທີ່ວ່າລາວເຮັດງານມາຫຼາຍ ລາວສອນໜັງສືຫຼາຍມາແລ້ວ ລາວຍັງບອກວ່າ ບໍ່ໃຫ້ຣີວິວເປັນພາສາໄທ ຫຼືວ່າບໍ່ໃຫ້ຣີວິວເປັນພາສາອື່ນ ໃຫ້ເບິ່ງພາສາອັງກິດເລີຍ ກໍຄືຕົ້ນຂອງມັນເລີຍ. ອັນນີ້ເວລາຣີວິວງານຂອງງານວິໄຈເພິ່ນຈະແບບນັ້ນ. ເຮົາກໍເຊັ່ນດຽວກັນກໍໄດ້ ສອງໂຕ ຢາກເວົ້າເກັ່ງກໍຟັງຫຼາຍໆ ຢາກເວົ້າເປັນກໍຟັງຫຼາຍໆ ຢາກຂຽນເກັ່ງກໍອ່ານຫຼາຍໆ ອັນນີ້ບໍ່ປະຕິເສດ. ແຕ່ຢ່າລືມວ່າໂຕທີສາມສຳຄັນ ຄືໂຕພາວະນາຫັ້ນນະ ໂຕພາວະນານີ້ສຳຄັນ. ຄັນພາສາພວກນັ້ນກໍ ພວກເຫັນບໍ່ ຫວ່າງໜຶ່ງ ພວກນັກຈິດຕະວິທະຍາທັງຫຼາຍທີ່ວ່າກະຕຸ້ນຈິດສຳນຶກຫັ້ນນະ ເຂົາກະຕຸ້ນຈິດສຳນຶກ ເອົາທີ່ຈິງໂຕນັ້ນມັນຄືພາວະນາ. ຂອງເຮົານີ້ພາວະນາມັນເລິກເຊິ່ງກວ່າ ລະອຽດກວ່າ ມັນໄຈ້ແຍກໄດ້ຫຼາຍກວ່າ. ອັນນີ້ຄືຂໍ້ທີໜຶ່ງ. ຂໍ້ທີສອງຫັ້ນນະ ຂໍ້ທີສອງວ່າຈັ່ງໃດກ່ອນນະ? ເທດໃຫ້ມີລົດຊາດ. ຄັນວ່າເທດມີລົດຊາດ ບໍ່ມີລົດຊາດນີ້ ມັນຂຶ້ນກັບຈິດເຮົາຜູ້ຟັງ. ຂ້ານ້ອຍນີ້ກໍສອນມາເບິດທຸກຢ່າງຫັ້ນນະ ສອນພະນັກງານກໍສອນ ສອນເດັກນ້ອຍກໍສອນ ແຕ່ກັບເດັກນ້ອຍນີ້ກໍຫຼິ້ນແດ່ ແຕ່ຫຼິ້ນບໍ່ຫຼາຍ ກໍພະຍາຍາມເຮັດໃຫ້ເຂົາມີຄວາມສຸກ ຫຼິ້ນກັບເຂົານຳ ແຕ່ວ່າພະຍາຍາມໃຫ້ສາລະເຂົາຫຼາຍກວ່າ. ຄັນເຮົາຫຼິ້ນກັບເຂົາ ໂຕຫຼິ້ນນີ້ມັນຫຼິ້ນ ມັນກໍມ່ວນ ມີຄວາມສຸກ ແຕ່ມັນເມື່ອຍ. ອັນນີ້ຄືເອົາໃຫ້ມ່ວນ ຄືໄປເທດນີ້ກໍຄູບາອາຈານ ດຣ. ດາວ ເພິ່ນກໍປະຈຳສອນເດັກນ້ອຍ ເຮັດໃຫ້ເດັກນ້ອຍຍິ້ມໄດ້ ເຮັດນ້ອຍຫົວໄດ້ ແລ້ວກໍເຮັດນ້ອຍໄຫ້ໄດ້. ແຕ່ວ່າໂຕຍິ້ມ ໂຕຫົວ ໂຕໄຫ້ ມັນບໍ່ໄດ້ກາຣັນຕີວ່າເຂົາຊິໄດ້ສາລະຈິງໆບໍ່ ແຕ່ວ່າມັນກໍມີສາລະຢູ່ນັ້ນລະ ແລ້ວກໍມີທຳມະ. ອັນນີ້ຄືໂຕທີໜຶ່ງ ເຕັກນິກວິທີການຢາກໃຫ້ເຂົາຫົວໄດ້ ເຮົາກໍຕ້ອງຫາເລື່ອງຕະຫຼົກໆຫັ້ນລະ ເອົາງ່າຍໆຊະໄປຫັ້ນນະ. ເຮົາຕ້ອງມີເລື່ອງຕະຫຼົກນຳ ຄືອ່ານໜັງສືຫຼາຍປະເພດ ແບບອາຈານ ດຣ. ໄພວັນ ເພິ່ນວ່າ ຄັນຢາກໃຫ້ເຂົາຊຶ້ງ ເຮົາກໍຕ້ອງເບິ່ງເລື່ອງໃດທີ່ມັນກ່ຽວຂ້ອງ ເລື່ອງໃດທີ່ ເອົາງ່າຍໆຄືເພງນີ້ລະ ເຂົາຢາກໃຫ້ພວກອົກຫັກເສຍໃຈອີກ ເຂົາກໍຕ້ອງຫາເພງອົກຫັກ ຫາແຕ່ງເລື່ອງທີ່ມັນອົກຫັກ ອົກຫັກ ເພີ່ມຄວາມເສຍໃຈເຂົ້າໄປຫຼາຍໆໃນເນື້ອເພງ. ຕ້ອງຖາມອາຈານ ດຣ. ໄພວັນ ຜູ້ເພິ່ນແຕ່ງ. ຄັນເຂົາຢາກໃຫ້ຄົນສົມຫວັງ ເຂົາກໍເພີ່ມເລື່ອງສົມຫວັງເຂົ້າໄປຫຼາຍໆໃນເນື້ອເພງ ເຫັນບໍ່? ຄືຜາແດງນາງໄອນັ້ນກໍນະ ມີສົມຫວັງຜິດຫວັງຢູ່ໃນຫັ້ນລະ. ເປັນຫຍັງມັນຄືດັງ? ຍອດວິວບັກຫຼາຍໆກໍເປັນທັອບເລີຍ. ເປັນຫຍັງມັນຄືດັງ? ມັນມີສົມຫວັງຜິດຫວັງ ແຕ່ຈິງໆມັນກໍຢູ່ໃນຫັ້ນທັງເບິດລະກໍນະ. ເຮົາຟັງເປັນເຮົາກໍເຫັນທຳ ມັນມີລາຍລະອຽດ. ອັນນີ້ຄືເຮົາຊິເວົ້າໃຫ້ຊຶ້ງ ເຮົາກໍຕ້ອງຫາຮູ້ຈັກເລື່ອງຊຶ້ງໆຫັ້ນນະ ເອົາເລື່ອງຊຶ້ງໆມາ. ເຮົາຊິເວົ້າໃຫ້ມັນມ່ວນມັນຊື່ນ ຄື ແລະມັນມີແບບຢ່າງ ຄືອາຈານ ດຣ. ດາວ ເພິ່ນເວົ້າເມື່ອກີ້ ກັອບປີ້ກໍໄດ້ ພໍ່ເສີມກໍດີ ອາຈານສູດກໍດີ ຫຼາຍໆອົງ ທີ່ເພິ່ນເທດແນວຕະຫຼົກ ແນວຕະຫຼົກ ເຮັດໃຫ້ຄົນມີຮອຍຍິ້ມ ແຕ່ວ່າມັນກໍໃຊ້ກັບຄົນໜຸ່ມ. ແຕ່ສຳລັບຄົນມີປັນຍາຂຶ້ນມາລະດັບເຮົາແລ້ວນີ້ ເລື່ອງຕະຫຼົກ ເລື່ອງທີ່ມັນເປັນແບບຕະຫຼົກໆໃຫ້ຫົວຫຼາຍ ມັນກໍບໍ່ໄດ້ດອກນະ ມັນຕ້ອງເອົາສາລະຫຼາຍໆ. ແຕ່ວ່າສຳລັບຜູ້ປູພື້ນຖານ ແຕ່ວ່າມັນເລື່ອງຕະຫຼົກ ເລື່ອງມ່ວນ ເລື່ອງຊື່ນນີ້ ມັນສຳຄັນສຳລັບຜູ້ເລີ່ມຕົ້ນ. ມາຜູ້ກາງໆສ່ຳເຮົານີ້ ມັນຕ້ອງສາລະຫຼາຍໆແລ້ວກັນນະ ເພາະເຮົາສາມາດນັ່ງໄດ້ຍາວນານ. ອັນນີ້ຊິໃຫ້ມັນຊຶ້ງ ກໍຕ້ອງຮູ້ຫາເລື່ອງຊຶ້ງໆຫຼາຍໆກ່ອນນະ ເອົາເລື່ອງຊຶ້ງໆມາ. ຊິໃຫ້ມັນຕະຫຼົກກໍຕ້ອງເລື່ອງມີຕະຫຼົກຫຼາຍໆ ແຕ່ບໍ່ແມ່ນເລື່ອງເພີ້ໄດ້ກ່ອນນະ ພະເວົ້າເລື່ອງເພີ້ບໍ່ໄດ້ ຕ້ອງເປັນຕະຫຼົກ ຕະຫຼົກແບບຈັ່ງໃດກໍໄດ້. ຄືອາຈານນາງເພິ່ນເວົ້ານີ້ກໍຕະຫຼົກຫັ້ນນະ. ເພິ່ນເວົ້າມື້ນັ້ນວ່າ ອາດຕະມານີ້ກໍມີແຟນ ຢູ່ກັບແຟນຢູ່ໃນຫ້ອງຫັ້ນລະ ແຟນກໍດີ. ຄັນຜູ້ມີປັນຍາບໍ່ທັນ ບໍ່ເຂົ້າໃຈເດ້ ຄັນອອກຕົນໂຍມຜູ້ໃດ. ແຕ່ວ່າຄັນຜູ້ມີປັນຍາທັນປັບ ໂອ້ ແຟນພາສາອັງກິດນີ້ພັດລົມຫັ້ນແຫຼະ ຢູ່ກັບພັດລົມ ເຫັນບໍ່? ມັນກໍເປັນເລື່ອງຕະຫຼົກໄປກັນນະ. ເພິ່ນມີມຸກຂອງເພິ່ນ ເພິ່ນກໍມີມຸກຂອງເພິ່ນ ເບິ່ງສັງເກດເບິ່ງເພິ່ນເວົ້າກັນນະ. ຄືບາງເທື່ອ ຂ້ານ້ອຍກໍມີ ຂ້ານ້ອຍບໍ່ມີມຸກຫຼາຍ ເກີດຢູ່ສະຫວັນນະເຂດ ກົງຂ້າມກັບມຸກຢູ່ ແຕ່ມຸກບໍ່ຄ່ອຍມີຫຼາຍກັນນະ ມຸກບໍ່ຄ່ອຍມີຫຼາຍ ແຕ່ວ່າກໍຊິມີເລື່ອງເຮັດໃຫ້ຍິ້ມແດ່ຈັກໜ້ອຍ ກໍຊິປະມານນີ້ລະ ຂ້ານ້ອຍປະມານນີ້ ຂ້ານ້ອຍປະມານນີ້ ເອົາສ່ຳນີ້ກັນນະ. ໂດຍ ເນາະ ມີບໍ່ ແມ່ຂາວແມ່ຊີມີບໍ່ຢູ່? ຂາວມີບໍ່? ເຮັດ ແມ່ຂາວມີແນວຊິຖາມບໍ່ນະ? ຖາມແມ່ຊີ ບໍ່ໄດ້ຖາມຕິວ່າຊິສິກມື້ໃດ? ພະເດດພະຄຸນ ຖາມຫຍັງ? ເອົາ ມີຫຍັງ ຖາມມາອີກ ໄປຖາມໃຜ? ແມ່ຂາວໄດ້ມີຫຍັງ? ບໍ່ມີກໍໃຫ້ ຖາມ ຖາມ ຖາມໃຫ້ບອກໜ່ອຍເດີ. ໃຫ້ເຂົ້າເປັນໃຈເລີຍ. ພະອາຈານທັງສາມອົງ ຊຶ່ງໃຫ້ຄວາມລ້ວນແຕ່ເປັນສິ່ງທີ່ແບບ ໂດຍສະເພາະພະອາຈານດອກເຕີ ດາວສະເດັດ ນີ້ກໍເນັ້ນໄປທາງຈິດຕະປະຍຸກກັບໄວລຸ້ນຍຸກໃໝ່ ທຳມະໃຫ້ທັນສະໄໝ ແລະ ພະອາຈານດອກເຕີ ໄພວັນ ເພິ່ນນີ້ກໍເປັນຕົວນ້ອຍເນາະ ຜູ້ທີ່ວ່າມີຄວາມອົດທົນຫຼາຍ ມີຄວາມບາກບັ່ນ ມີສູ້ຊົນຫຼາຍ ແລ້ວກໍຄວາມຈຳດີອີກ ໝາຍເຖິງຕັ້ງແຕ່ບວດມາກໍເຖິງມາໄດ້ຜ່ານຕໍ່ໜ້າແບບລາຍລະອຽດຂະໜາດນີ້ນະ ຖືວ່າໄດ້ຄວາມຮູ້ຫຼາຍ ຖືວ່າມາເທື່ອນີ້ ຖືວ່າບໍ່ເສຍໂອກາດເລີຍ ຖືວ່າຄຸ້ມຄ່າທີ່ສຸດ ແລະ ທີ່ສຳຄັນອີກຢ່າງໜຶ່ງຄື ພະອາຈານດອກເຕີ ສີສຸກ ສະເຫວີຍສຸກ ຄືມານັ່ງໃນໃຈຂ້ານ້ອຍນີ້ແຫຼະ. ສຸດຍອດ ແມ່ຂາວອນສຸດຍອດເດ້ ອຸປະນິໄສ ໂດຍ ອຸປະນິໄສ ແລ້ວກະເພິ່ນວ່າເພິ່ນເອງກໍເປັນຜູ້ທີ່ຮຽນບໍ່ເກັ່ງ ຂ້ານ້ອຍກໍຄ້າຍໆເພິ່ນ ນະ ເຫັນວ່າລາວເປັນ ແລ້ວກະ ຮຽນບໍ່ເກັ່ງ ລາວຮຽນບໍ່ເກັ່ງ ລາວບວດມາເປັນແມ່ຂາວຢູ່ວັດ ທ່ອງໜັງສືບໍ່ໄດ້ ຢູ່ວັດທ່ອງໜັງສື ເພິ່ນກໍເວົ້າວ່າເພິ່ນກໍເຄີຍຄິດແບບນີ້ ຂ້ານ້ອຍກໍມີຄືກັນ ນັ້ນເດີ ໂອ້ ຫຼາຍແນວຄືກັນເນາະ ເນາະ ແມ່ຂ້ານ້ອຍເອງກໍເຄີຍບອກສິກຄືກັນ ແຕ່ຂ້ານ້ອຍເອງກໍບໍ່ສິກ ແຕ່ຕໍ່ມາຂ້ານ້ອຍວ່າ ແມ່ບໍ່ຕ້ອງບອກໃຫ້ລູກສິກ ຖ້າວ່າຄັນລູກຢູ່ ແມ່ນແລ້ວເນາະ ຄັນແມ່ບອກສິກ ແມ່ສິກ ຖ້າລູກຢູ່ແລ້ວລູກເຮັດບໍ່ດີ ແມ່ບອກສິກບໍ່ເປັນຫຍັງ ແມ່ຕ້ອງໂມທະນານຳລູກ ຖ້ານັ້ນມາແມ່ຂ້ານ້ອຍກໍເລີຍບໍ່ບອກເລີຍ. ບັດນີ້ກັບມາສູ່ໃນຄວາມເປັນແມ່ຍິງຂ້ານ້ອຍ ທີ່ຂ້ານ້ອຍເອງກໍເປັນຜູ້ໜຶ່ງທີ່ກຳລັງໃຝ່ສຶກສາເນາະ ຂ້ານ້ອຍເນາະ ແລະ ຂ້ານ້ອຍກາບຂໍຄວາມເມດຕາ ແລະ ຂໍຄວາມອະນຸເຄາະນຳພະອາຈານທັງສາມອົງເລີຍເດີ ຂ້ານ້ອຍເມດຕາໃຫ້ຂໍ້ຄິດຂ້ານ້ອຍ ຊີ້ທາງໃຫ້ຂ້ານ້ອຍ ເຮັດຈັ່ງໃດຂ້ານ້ອຍຈຶ່ງ ເອົາ ເອົາໄພວັນກ່ອນ ຊິສະຫຼຸບ ເອົາໄພວັນກ່ອນ ໄພວັນກ່ອນ ແລ້ວກໍຊິໃຫ້ນັ້ນເລີຍ ເອົາເລີຍ ຄືມັນຍາກຫຼາຍເດ້ຂ້ານ້ອຍ ໄພວັນ ຄູບາອາຈານ ກາບຂໍຄວາມເມດຕາຊີ້ແນະແນວທາງ ເພີ່ມກຳລັງໃຈຂ້ານ້ອຍ ຕາງໜ້າແມ່ຂາວແມ່ຊີແດ່ ເພາະວ່າມີແມ່ຂາວແມ່ຊີຈຳນວນໜຶ່ງຄືກັນ ທີ່ເພິ່ນກໍຢາກໄປຮຽນຄືກັນ ແຕ່ວ່າເພິ່ນກໍວ່າມັນເປັນສິ່ງທີ່ຍາກ ແລະ ມັນໄດ້ໃຊ້ທຶນຫຼາຍ ແລະ ຜູ້ຍິງກໍຄືຕ່າງຜູ້ຊາຍ ເພາະວ່າສຳຄັນກໍຄືປັດໄຈສີ່ພ້ອມ ກາບສາທຸ. ຕາງໜ້າ ເຄີຍໄປນັ່ງສອບພວກເຂົ້າ ປ.ໂທ ຫຼື ປ.ເອກ ສິ່ງທີ່ຈະຖາມຄົນຈະໄປຮຽນຕໍ່ມີຢູ່ສາມຄຳຖາມ. ອັນທີໜຶ່ງ ມີເງິນບໍ່? ສອງ ມີເວລາບໍ່? ອັນທີສາມ ມີສຸຂະພາບບໍ່? ຖາມກໍໄດ້ ໜຶ່ງ ມີເວລາ ມີເງິນ ບໍ່ມີສຸຂະພາບບໍ່ໄດ້ເດ້. ມີເງິນແຕ່ບໍ່ມີເວລານີ້ບໍ່ໄດ້ ຫຼາຍຄົນກໍບໍ່ຈົບ. ແຕ່ສຳຄັນນະ ຖາມວ່າມີເງິນກໍຮຽນໄດ້. ຖາມວ່າຍາກບໍ່? ບໍ່ຍາກດອກ. ຄັນຍາກ ບໍ່ມີໃຜຈົບຈັກຄົນເດ້ນີ້ນະ ບໍ່ມີໃຜຈົບຈັກອົງເດ້ນີ້. ມັນກໍບໍ່ຍາກປານໃດດອກ ເລື່ອງຮຽນ. ໃຫ້ມີເງິນ. ສອງ ມີເວລາຢູ່ກັບມັນ ການຮຽນນີ້. ຕໍ່ມາອີກ ສຸຂະພາບ ຮັກສາສຸຂະພາບໄດ້ເດ້ ໂຕນີ້ນະ. ຂ້ານ້ອຍນີ້ ຫຼາຍຄົນວ່າ ອາຈານໄພວັນຄືບໍ່ເຫັນອອກກຳລັງກາຍຈັກເທື່ອ. ເອົາ ອອກກຳລັງກາຍກໍຊິໂພສໃນເຟສຊັ້ນບໍ? ທຸກໆ 3 ໂມງເຊົ້ານີ້ ຂ້ານ້ອຍຈະແລ່ນອອກກຳລັງກາຍເດ້. ຕ້ອງຮັກສາສຸຂະພາບເດ້. ເຄີຍອ່ານວາທະກຳຂອງລຸງສຸພານະ ຖ້າຈະຮັກຊາດນະ ຈະບໍ່ຮັກສາສຸຂະພາບເຈົ້າເອງ ມັນຊິຮັກຊາດໄດ້ຈັ່ງໃດ? ເຈົ້າເອງຍັງໃຫຍ່ລ່ອງຈ່ອງຈ່ອຍ ກົ້ນຂີ້ຕ່ອຍເດັກໄຟ ບໍ່ໄດ້ແບບນັ້ນ. ເຈົ້າຕ້ອງແຂງແຮງກ່ອນ. ແຕ່ວ່າພຸດທະເຈົ້າໃຫ້ເດີນຈົງກົມຍາມເຊົ້າ ສຸຂະພາບເດ້ນະ. ນີ້ສຳຄັນທີ່ສຸດເດ້ໂຕນີ້ ນີ້ຮັກສາສຸຂະພາບ. ມີເງິນມະຫາສານ ບໍ່ມີສັງຂານກໍບໍ່ໄດ້ ສຳຄັນ. ແມ່ຂາວຊິເຄີຍຟັງ ແຕ່ຖ້າໃຜເປັນນັກບັນຍາຍທຳນີ້ ຕ້ອງຕິດຕາມສະຖານະການຢູ່ໃນຢູທູບ ໃນຕິກຕັອກຕ່າງໆນະ. ມັນມີເພງໜຶ່ງ ມັນດັງໆກັນນະ 60-70 ລ້ານວິວເດ້ນະ. ຕົ້ນທຶນຊີວິດມັນຕ່າງກັນ ເຄີຍຟັງຢູ່ບໍ່? ຕົ້ນທຶນຊີວິດນະ ເຖິງວ່າເຮົາເປັນແມ່ຂາວ ເປັນຜູ້ຍິງກໍຕາມເນາະ ຄັນເຮົາມີຄວາມແນ່ວແນ່ເປັນພະໂພທິສັດເດ້ ໃນໃຈເຮົານັ້ນນະ ເຂົາຊິເວົ້າປານໃດກໍແລ້ວແຕ່ ບໍ່ມີບັນຫາ. ຂ້ານ້ອຍນີ້ ໂອ້ຍ ນັກຂຽນໃສ່ແຫ້ງ ນັກຂຽນນັ້ນຂຽນນີ້ ສາລະພັດ. ນອກຈາກເຂົາບໍ່ເຄີຍຊື້ປຶ້ມຊ່ວຍ ເຂົາລ່າຫົວອີກ ລ່າຫົວເຕີມອີກ. ຈັ່ງຊັ້ນຄົນມາຂຽນໜັງສື ຂ້ານ້ອຍບອກວ່າ ເຈົ້າເປັນໃຈໂພທິສັດຢູ່ບໍ່? ຄັນໃຈໂພທິສັດພ້ອມທີ່ຈະໃຫ້ເດ້ ຂຽນໂລດ ບໍ່ເປັນຫຍັງດອກ ບໍ່ຕ້ອງສົນໃຈ. ເພາະຕົ້ນທຶນຊີວິດຄົນເຮົາມັນຕ່າງກັນ ອຸປະສັກຕ້ອງຝ່າຟັນແມ່ນບໍ່? ເຖິງວ່າແມ່ນວັນນີ້ ມັນຕ້ອງມີໃນສັກວັນ. ນີ້ເພງທີ່ເຂົາວ່ານະ ເພງເຂົາວ່າເດ້ ບໍ່ແມ່ນຮ້ອງເພງສູ່ຟັງອັນນີ້ນະ. ມີບົດໜຶ່ງເຂົາບອກເດ້ ຍາມເຈັບໄຂ້ໃຫ້ກິນຢາ ໃຊ້ເວລາດຽວກໍຫາຍ ໝາຍເຖິງຮັກຕົນເອງ. ທຸກສິ່ງຢ່າງທີ່ໄດ້ມາ ເຖິງເວລາກໍສະຫຼາຍນີ້ ຄວາມເປັນອະນິດຈັງ. ແມ່ນຈະລວຍລົ້ນຟ້າ ເຖິງເວລາກໍຕ້ອງຕາຍ ສັດຈະທຳຊີວິດ. ໃຊ້ຊີວິດທີ່ມີຄ່າ ເຈີດຈ້າມີຄວາມໝາຍ ຢ່າປະໝາດ. ເຫັນບໍ່? ທຳມະເດ້ນະ ບໍ່ແມ່ນເລ່ນໆເດ້. ຄັນແມ່ຂາວມີພະໂພທິສັດໃນໃຈໄດ້ ຮຽນໄປໂລດ ຮຽນໄປແບບດຽວ. ຄົນເຄີຍຖາງທາງໄປນະ ຖາງໄປຮອດຈຸດນັ້ນ ເຮົາໄປຍ່າງໄປຮອດ ຖາມວ່າຊິກັບຄືນບໍ່? ຖາງໄປຕໍ່ ຖາງໄປແນ່ນອນ ໜາມມັນກໍຂູດມືຫຍັງຕ່າງໆນະ. ຫຼາຍຄົນເຂົາຖາມເດ້ ອາຈານໄພວັນຂຽນໜັງສືນີ້ນະ ໄດ້ແຮງບັນດານໃຈຈາກໃຜ? ກໍຫຼາຍ ນັບແຕ່ເວລາ ອັນຍາພໍ່ມະຫາສີລາ ດຣ. ທອງຄຳ ຫຼືວ່ານັກປາດທ່ານອື່ນໆ ທີ່ໄດ້ແຮງບັນດານໃຈ ເພິ່ນເຄີຍຖາງທາງໄວ້. ອາດຕະມາກໍຍ່າງໄປທາງ ເຂົາຖາງຮອດພຽງຫັ້ນ ຖາງຕໍ່ ເຂົາກໍຖາງໄປເລື້ອຍໆ ກໍຊິມີຄົນລຸ້ນຫຼັງ ລຸ້ນນ້ອງ ລຸ້ນຫຼານ ເຂົາກໍສືບຕໍ່ໄປ ຖາງທາງທີ່ຂ້ານ້ອຍເຄີຍຖາງປະໄວ້ ເຂົາກໍຊິຖາງໄປເລື້ອຍໆ. ເພາະຕາຍໄປ ເອົາໄປຫຍັງນຳບໍ່ໄດ້ດອກ. ຂ້ານ້ອຍຮູ້ວ່າອາຍຸເຮົາບໍ່ເຖິງບໍ່ 100 ປີ ເຈົ້າກໍຕາຍ. ເນາະ ສັດຈະທຳຊີວິດເດ້ນີ້ ຈັກໃຜຊິໄປກ່ອນໃຜລະບໍ່ຮູ້ເດ້ນີ້ໃດ໋. ເອົາຄວາມຕາຍສັດຈະທຳຊີວິດ ຂ້ານ້ອຍບອກຕົວເອງໄດ໋ ຖ້າຂ້ານ້ອຍຈະຕາຍພາຍໃນອາຍຸ 30-40 ປີນີ້ ຂໍໃຫ້ຂ້ານ້ອຍໄດ້ເຮັດວຽກອັນຍິ່ງໃຫຍ່ໃຫ້ຊາດບ້ານເມືອງສຳເລັດກ່ອນ ເພາະຂ້ານ້ອຍບໍ່ໄດ້ມີພາລະກັບຄອບຄົວເຮືອນຊານອັນໃດທັງນັ້ນ ບໍ່ໄດ້ມີຂ້ອງໃຈຫຍັງນະ. ທຸກມື້ນີ້ພ້ອມທີ່ຈະຕາຍ ແຕ່ຂໍໃຫ້ເຮັດອັນນີ້ໃຫ້ຊາດໃຫ້ສຳເລັດກ່ອນ ຂ້ານ້ອຍຈະຕາຍຕາດັບເລີຍ. ມັນມີຫ້າໂຄງການໃຫຍ່ໃນໃຈຂ້ານ້ອຍທີ່ຢາກເຮັດໃນຊາດນີ້ນີ້ ແຕ່ບໍ່ທັນສາມາດບອກໄດ້ ແຕ່ວ່າໃຫ້ເບິ່ງໄປເລື້ອຍໆ ໃຜຕິດຕາມຂ້ານ້ອຍຈະເຫັນເປັນຊັ້ນ. ບໍ່ຕ້ອງນັ້ນດອກ ເປັນກຳລັງໃຈເດີແມ່ຂາວເດີ. ບໍ່ແມ່ນກຳລັງໃຈຊື່ໆບໍ່ໄດ້ເດ້ ອາຈານ ປອ ສີສຸກ ອາຈານນີ້ກໍເປັນຮຽນດັອກເຕີ ເຮັດຜ້າປ່າຖວາຍທຶນເພິ່ນເດ້ ໃຫ້ເປັນແມ່ຂາວອົງທຳອິດທີ່ຮຽນຈົບດັອກເຕີ ພໍໄດ້ຊ່ວຍເຜີຍແຜ່ພະພຸດທະສາສະໜາຊ່ວຍກັນ. ບໍ່ແມ່ນຮຽນຈົບແລ້ວ ໂອ້ຍ ບໍ່ແມ່ນຂ້ອຍເດີ ດີຢູ່ບໍ່ໄດ້ເດ້ນີ້ນະ. ປອ ດາວນີ້ຕ້ອງເປັນເຈົ້າພາບໃຫຍ່ນີ້ ຮັບປະກັນນະບໍ່ ເທີມໜຶ່ງນີ້. ເອົາສ່ຳນີ້ກ່ອນເດີ ໄດ້ແລ້ວບໍ່ ໄດ້ແລ້ວບໍ່? ຫ້ວຍ ເວົ້າຍາວເດ້ ນັກຂຽນນີ້ບໍ່ໄດ້ເດ້ ເຂົາຊິບໍ່ມຸ່ນເດ້ບັດນີ້. ບໍ່ແລ້ວ ພໍແລ້ວ ພໍແລ້ວບໍ່? ພໍແລ້ວບໍ່? ເອົາໄປ ອາຈານສີສຸກຈະໄດ້ເວົ້າສາມມື້ສາມຄືນບໍ່ຈົບ. ເວົ້າຫຼາຍກວ່ານີ້ຈັກ 7 ໂມງ. ຝາກທຸກອົງຫັ້ນແຫຼະ ແລ້ວກໍແມ່ຂາວ ວັນມະນີນຳ ກໍທີ່ທັງເບິດແຫຼະ ທັງແມ່ຂາວ ທັງເບິດ ທັງນັ້ນແຫຼະ ຝາກແມ່ແກ່ນຈັນນຳທຸກຄົນ. ຄືແມ່ຂາວວອນເວົ້າມາກໍແມ່ນແມ່ຂາວ ແຕ່ວ່າຈິງໆແລ້ວເຮົາ ຄູບາອາຈານເຮົາກໍພະຍາຍາມເວົ້າຢູ່ຕະຫຼອດນັ້ນລະ ເວົ້າຢູ່ຕະຫຼອດວ່າເຮົາຊິຊ່ອຍກັນຈັ່ງໃດ ເຮົາຊິເບິ່ງກັນຈັ່ງໃດ. ບາງເທື່ອກໍມີອາການຫຍັງຫຼາຍຢ່າງຢູ່ ແຕ່ທັງເບິດທັງຫຼາຍທັງປວງ ກໍເຮົາຊິນ້ອຍໃຈຫຼືບໍ່ນ້ອຍໃຈ ມັນກໍຢູ່ທີ່ເຮົານັ້ນລະ ທີ່ຈະຜັກດັນອັນໃດ. ຂ້ານ້ອຍລົງປະລິນຍາເອກ ຂ້ານ້ອຍມີເງິນຢູ່ 5,000 ແຕ່ວ່າຕົ້ນທຶນທາງອື່ນມີຫຼາຍ ບໍ່ໄດ້ປະຕິເສດກັນນະ. ແຕ່ວ່າຄັນເຮົາຢາກໃຫ້ທຶນມາ ຝາກຜູ້ໜຸ່ມຜູ້ນ້ອຍໄວ້ອີກຈັ່ງໜຶ່ງວ່າ ຄັນເຮົາເຮັດໂຕເອງໃຫ້ມີຄ່າ ເອົາງ່າຍໆ ເຮັດໂຕເອງໃຫ້ມີພະລັງຫັ້ນນະ ທຶນທັງຫຼາຍທັງປວງ ຄູບາອາຈານເພິ່ນເຫັນແລ້ວເພິ່ນກໍຊິເມດຕາ ຄືອາຈານດາວເນາະ ເມື່ອກີ້ຕອນອາຈານ ປອ ໄພວັນ ອາຈານ ດຣ. ໄພວັນ ຮຽນ ອາຈານ ປອ ບຸນຈັນ ເພິ່ນກໍເຮັດຜ້າປ່າຊ່ອຍ ແລ້ວຜູ້ນັ້ນຊ່ອຍ ຜູ້ນີ້ກໍຊ່ອຍ ຂ້ານ້ອຍພໍ່ທ່ານຊ່ວຍ ຊ່ອຍແນ່ນອນ ກໍໄດ້ຊ່ອຍໄດ້ຢູ່ແລ້ວ ພໍ່ທ່ານເວດ ແລ້ວກໍຜູ້ນັ້ນຜູ້ນີ້ຊ່ອຍກັນນະ ຜູ້ນັ້ນເຫັນຜູ້ນີ້ກໍປ້ອນ ດ້ວຍຄວາມເປັນພິທີກອນ ຜູ້ນັ້ນເຫັນອາຈານສີສຸກປ້ອນຖົງ ອັນນີ້ຜູ້ນັ້ນປ້ອນ ຜູ້ນີ້ປ້ອນຫັ້ນນະ ແມ່ແກ່ນຈັນເຫັນ ກະເປັນຕົ້ນທຶນການສຶກສາ. ແລ້ວຂ້ານ້ອຍເຊື່ອແນ່ນອນວ່າເຮົານີ້ ພະສົງອົງເນນນີ້ ເຮົາມີທຶນການສຶກສາອັນໜຶ່ງກໍຄືບິນທະບາດ 500 1000 ທີ່ແມ່ອອກໃສ່ທຸກມື້ນະ ປ້ອນໃສ່ຕູ້ລວມກັນໄດ້ຫັ້ນນະ. ມັນກໍເປັນວັດສາລາແດງກັນນະ ວັນສິນເດ້ ອາຈານນັດລາວ ເດືອນໜຶ່ງລາວນັບເທື່ອໜຶ່ງໄດ້ຫຼາຍລ້ານກັນນະ ເອົາຕົວນິຍົມໃສ່ບາດ. ອັນນີ້ກໍເປັນທຶນການສຶກສາກັນນະ. ເພາະອັນນີ້ເປັນກຳລັງໃຈໃຫ້. ແລ້ວມີອັນໜຶ່ງທີ່ຂ້ານ້ອຍບໍ່ທັນໄດ້ເວົ້າ ເມື່ອກີ້ສະຫຼຸບຕອນທ້າຍ ກໍຄືຈົບມາແລ້ວ ບາງຄົນວ່າຈົບດັອກເຕີ ຈົບປະລິນຍາເອກມາແລ້ວ ໂອ້ ສະບາຍ ບໍ່ຕ້ອງເຮັດອີ່ຫຍັງ ນອນວັນຊັນຂາຢູ່. ແຕ່ຂ້ານ້ອຍກໍມີແຜນ ຄືອາຈານໄພວັນເພິ່ນເວົ້າເມື່ອກີ້ ມັນຢຸດນິ່ງບໍ່ໄດ້. ຂ້ານ້ອຍມີແຜນສຳລັບພັດທະນາຕົວເອງ ຄືຕິວພາສາອັງກິດ ຂຽນງານວິຊາການ ຂຽນບົດຄວາມສົ່ງເຂົ້າຕີພິມຕ່າງປະເທດ ສອນໜັງສື ມັກເກົາຫຼີ ຮຽນພາສາເກົາຫຼີຕອນນີ້ຂ້ານ້ອຍ ວ່າຊິພະຍາຍາມໄປພັກຜ່ອນຢູ່ເກົາຫຼີ ກໍໄປຫຼາຍຮອບໄປລະ. ຂ້ານ້ອຍມັກເກົາຫຼີ ຂ້ານ້ອຍໄປທັງເບິດທຸກບ່ອນນັ້ນລະ. ຂ້ານ້ອຍໄປຢູ່ຜູ້ດຽວ ຂ້ານ້ອຍກໍໄປຢູ່ຜູ້ດຽວກັບພະເຊນນັ້ນລະ. ແຕ່ວ່າຜູ້ເຖົ້າເພິ່ນໃຈດີ 80 ປີ ໄປຢູ່ນຳເພິ່ນ ເພິ່ນພາໄປ ເພິ່ນເປັນນັກເທດຂ້ານ້ອຍ ຟັງບໍ່ເຂົ້າໃຈດອກ ແຕ່ວ່າກໍໄປນຳເພິ່ນນັ້ນລະ. ເພິ່ນໄປເທດໝ່ອງໃດເພິ່ນກໍເອົາຂ້ານ້ອຍໄປນຳ ເພາະວ່າເພິ່ນແພງຜູ້ເຖົ້າ. ເພິ່ນເຫັນກໍຄື ກໍເຫັນວ່າເປັນຄົນດຳ ກໍຄົນຫຼາຍຄົນເຫັນກໍແພງຢູ່ຫັ້ນນະ ຂ້ານ້ອຍ. ຜູ້ເຖົ້າໄປຢູ່ນຳເພິ່ນໜ້າຮັກຂ້ານ້ອຍ ເພິ່ນພາໄປນຳ. ກັບມາຖວາຍເງິນອີກ ຄູບາຊິລົງຮຽນບໍ່? ເວົ້າບໍ່ໄດ້ຫຼາຍຄວາມດອກ ມີແຕ່ງຶກໆຫົວໃສ່ກັນນັ້ນລະ. ມີແຕ່ວ່າຮຽນບາງຄຳເຮົາກໍໄດ້ ຜູ້ເຖົ້າກໍຖວາຍເງິນມານຳຂ້ານ້ອຍ ບໍ່ແມ່ນທຳມະດາ ເກົາຫຼີໃຫ້ທຶນນຳອີກຫັ້ນນະ. ແຕ່ວ່າເຮົານີ້ເນາະ ຂ້ານ້ອຍ ຢູ່ສີສະເກດ ຂ້ານ້ອຍກໍເວົ້າ ມື້ນັ້ນເວົ້າກັບຈົວ ຄູບາອາຈານສີສະເກດເຮົາສອງສາມອົງວ່າ ຈົວນ້ອຍ ໃຫ້ມັນເວົ້າພາສາອັງກິດ. ແຕ່ກ່ອນເນາະ ຂ້ານ້ອຍ ອາຈານດັອກເຕີດາວ ເວົ້າກັບຝຣັ່ງນີ້ ຈົນຝຣັ່ງສົ່ງໃຫ້ທຶນເນາະ ຂ້ານ້ອຍ ຫຼາຍຄົນຈົບອອກໄປຢູ່ຕ່າງປະເທດນີ້ ຍັງນຳພະສົງອົງເນນ ແມ່ຂາວວອນຄືກັນ ບໍ່ຕ້ອງນ້ອຍໃຈ ແລ້ວກໍທັງແມ່ຂາວທັງເບິດນັ້ນລະ ຄູບາອາຈານເພິ່ນກໍພະຍາຍາມເບິ່ງຢູ່. ອັນນີ້ຈົບມາແລ້ວ ກັນທີ່ຈິງແລ້ວພາສາອັງກິດນີ້ ເຂົາເຈົ້າເວົ້າຖືວ່າ lifelong learning ກໍຄືການສຶກສາ ມັນບໍ່ໄດ້ ມັນສຶກສາຕະຫຼອດຊີວິດ. ຈົບຈາກຫ້ອງສີ່ຫຼ່ຽມແລ້ວກໍຕ້ອງໄດ້ຮຽນຕະຫຼອດຊີວິດ. ໃນສຸພາສິດອັນໜຶ່ງເພິ່ນບອກວ່າ ຫຼຸມຝັງສົບເປັນບ່ອນຈົບການສຶກສາ. ແຕ່ຄັນເຮົາມາເບິ່ງໃນທາງພຸດທະສາສະໜາຂອງເຮົານີ້ ມັນຫຼຸມຝັງສົບມັນບໍ່ແມ່ນບ່ອນຈົບການສຶກສາຫັ້ນນະ. ຕາບໃດທີ່ເຮົາຍັງມີກິເລດຕັນຫາ ເຮົາກໍພາກັນວຽນຢູ່ນີ້ລະ. ເຮົາກໍວຽນກັນໄປກັນມາຈົນກວ່າຊິເຂົ້ານິບພານ. ຄັນຖາມມາເບິ່ງໃສ່ທຳຫັ້ນນະ ກໍໄດ້ວຽນໄປຈັ່ງຊີ້. ຄັນຖາມມາເບິ່ງໃສ່ທຳ ມັນຫຼຸມຝັງສົບບໍ່ແມ່ນຈົບເດ້ຫັ້ນນະ. ມັນຕ້ອງໄດ້ຮຽນຢູ່ຄືເກົ່າຫັ້ນລະ. ເຮົາຍັງເປັນເສຂະບຸກຄົນ. ຄັນເຮົາເປັນອະເສຂະບຸກຄົນ ເຮົາເປັນອະລະຫັນແລ້ວ ເຮົາບໍ່ຕ້ອງຮຽນຫຍັງອີກແລ້ວ ເຮົາບໍ່ຕ້ອງການອີ່ຫຍັງ. ເຮົາຍັງບໍ່ແມ່ນອະລິຍະຫັ້ນນະ ເຮົາຍັງອຸຍຸອະຍາຫຼາຍຢ່າງຢູ່. ນ້ຳປານາກໍຍັງມີຈັກນ້ຳເຜືອກ ນ້ຳມັນ ນ້ຳອີ່ຫຍັງຢູ່ນະ ມັນບໍ່ມີແຕ່ນ້ຳຊື່ໆ. ກໍເປັນກຳລັງໃຈໃຫ້ໄປຂາວອນເນາະ ແຕ່ບໍ່ໃຫ້ນັ່ງໃນໃຈດອກ ຢ້ານ. ເອີຍ ກຳລັງໃຈໃຫ້ທຸກອົງເດີ ຄູບາອາຈານເຮົາ ແລ້ວກໍທັງແມ່ຂາວອນນຳ. ຄູບາອາຈານເພິ່ນເບິ່ງຢູ່ເດີ ເພິ່ນບໍ່ໄດ້ປະ. ຄັນລົງຈິງໆ ກໍຄູບາອາຈານຊ່ອຍຢູ່ແລ້ວ. ຄືອາຈານ ປອ ສີສະເກດ ເພິ່ນອອກໄປເຮັດວັດນີ້ ເພິ່ນບໍ່ໄດ້ມີຫຍັງ ເພິ່ນໄປແຕ່ໂຕເນາະ ຂະໜາດເນາະ. ແຕ່ຄູບາອາຈານກໍບໍ່ໄດ້ປະ ໝູ່ຄູ່ຄະນະກໍພາກັນໄປ. ຕອນນີ້ຕິດໜີ້ ໜີ້ຈ່າຍຍັງບໍ່ເບິດເທົ່າໃດນີ້ ຍັງຫຼາຍສົມຄວນຢູ່ 600 ກວ່າ ກໍລົມກັນຢູ່. ອັນເງິນບໍ່ຫຼາຍ ຂ້ານ້ອຍກໍໄປແບກໄມ້ຊ່ອຍອາຈານ ປອ ດາວ. ເງິນຫຼາຍນີ້ຕ້ອງບໍ່ແບກໄມ້ເດ້ ຂ້ານ້ອຍ ຕ້ອງຫາໄປ. ກໍເວົ້າຫຼິ້ນ ຄືເວົ້າອີ່ຫຼີ ກໍເວົ້າໃຫ້ມີຮອຍຍິ້ມຈັ່ງຊີ້ລະເນາະ. ກໍຂໍສະຫຼຸບໄວ້ພຽງສ່ຳນີ້. ອະນຸໂມທະນາບຸນກັບອາຈານດັອກເຕີດາວ ອາຈານດັອກເຕີໄພວັນ ອາຈານດັອກເຕີບຸນຈັນ ອາຈານດັອກເຕີສີສະເກດ ອາຈານດັອກເຕີວອນ ອາຈານ ປທ ບຸນທະວີ ມ່ວງຄຳສີ ກັບຍາພໍ່ເພິ່ນເມືອແລ້ວບໍ່ຄະນະ? ທັງອາຈານ ປທ ອັງຄຳ ແລ້ວກໍຄະນະສົງເຮົາທຸກງາດທຸກອົງເດີຄະນະ ໃຫ້ເປັນໜໍ່ເປັນແໜງ ເປັນທາຍາດຂອງພໍ່ແມ່ຄູບາອາຈານ ພາກັນຊ່ອຍພໍ່ແມ່ຄູບາອາຈານ. ບຸກຄະລາກອນເຮົາມັນຍັງໜ້ອຍຫຼາຍ ອົດເອົາທົນເອົາ. ເມື່ອກີ້ອາຈານນາງຄຳເພິ່ນເວົ້າຫັ້ນລະ ຄືກັບນາງງາມ ປີກ່ອນມັນຕົກໄປແລ້ວ ປີນີ້ມັນກໍມີຜູ້ງາມຂຶ້ນມາກວ່າເກົ່າ. ຄັນອາຈານໃຫຍ່ສົມພົບເພິ່ນຊິບອກ ອາຈານຢ່າສິກເດີນ້ອຍເດີ ຢ່າສິກເດີ ນາງຟ້າມັນງາມກວ່າ ອັນນີ້ຂີ້ຮ້າຍ ເບິ່ງໝ່ອງໃດກໍ ໂອ້ຍ ມັນຂີ້ຮ້າຍ ພຸ້ນເປົ່າຢູ່ສະຫວັນພຸ້ນ. ອາຈານສົມພົບເພິ່ນຊິບອກຈັ່ງຊັ້ນເດ້ ຢ່າສິກ. ອັນ 3 ປີທີ່ທ່ຽວໄປວັດເພິ່ນເນາະ ພາກັນຕັ້ງແຕ່ວັດໄຕສີຂາ ເພິ່ນປູກຕົ້ນໄມ້ພຽງຫົວເຂົານະ ແລ້ວກໍນ້ອຍໄປ 46 47 48 ຄືຢູ່ຫັ້ນ ຈົນຕອນນີ້ຕົ້ນໄມ້ໃຫຍ່ລະ. ເຫັນເພິ່ນຍາມໃດຂີ່ລໍ້ຜ່ານ ຢ່າສິກນ້ອຍ ຢ່າສິກເດີ ແລ້ວພາກັນໂໝບລົງໃນຂີ້ຕົມຫັ້ນລະ. ເອົາພຸ້ນລະ ນາງຟ້າພຸ້ນລະ ມັນງາມກວ່າ ເພິ່ນບອກວ່າ. ນີ້ເປັນກຳລັງໃຈໃຫ້ທຸກງານທຸກອົງ. ມັນກໍເປັນທຳມະດາ ມັນບໍ່ມີຫຍັງທ່ຽງດອກ ແຕ່ວ່າໃຫ້ຕັ້ງໃຈ. ເຮົາຊິໄປຢູ່ໃນມຸມໃດຂອງຈັກກະວານອັນນີ້ ກໍໃຫ້ເປັນຄົນດີຂອງ ເປັນຜູ້ທີ່ດີ ເປັນທາຍາດທີ່ດີຂອງພະສາສະໜາ. ອອກໄປເປັນຄາລະວາດກໍເປັນທາຍາດທີ່ດີຂອງບ້ານຂອງເມືອງ ເຮັດໃຫ້ແຜ່ນດິນມັນສູງຂຶ້ນນະ ເຮັດໃຫ້ມີຄົນດີໄປທຸກພື້ນທີ່. ຄັນໝ່ອງໃດມີຄົນດີຫຼາຍ ໝ່ອງນັ້ນກໍຈະເລີນຮຸ່ງເຮືອງ. ຄັນໝ່ອງໃດມີຄວາມດີຫຼາຍ ໝ່ອງນັ້ນກໍຈະເລີນຮຸ່ງເຮືອງ. ຄັນໝ່ອງໃດຄວາມດີມັນໜ້ອຍ ເຮົາກໍຄືເຫັນນຳກັນນັ້ນລະ. ໃນໝ່ອງນີ້ມັນມີຄວາມດີ ມັນໜ້າຊິງຽບ ແຕ່ວ່າມັນຈະເລີນຮຸ່ງເຮືອງ ມັນສະຫງົບກັນນະ. ເພາະສະນັ້ນ ກໍຂໍເປັນກຳລັງໃຈໃຫ້ທຸກອາດທຸກອົງເດີ ຄັນໃຫ້ຜູ້ໜຸ່ມຜູ້ນ້ອຍ ຜູ້ເປັນຜູ້ອາຍຸພັນສານ້ອຍກວ່າ ແລ້ວກໍທັງຄຸນແມ່ຂາວທັງຫຼາຍ ພໍ່ແມ່ຄູບາອາຈານເພິ່ນນັ່ງຢູ່ນີ້ ເພິ່ນສາຍປາບ ສາຍປາບທັງຫຼາຍ ເພິ່ນຜ່ານສະໜາມ ຜ່ານເສິກສົງຄາມມາເປັນແມ່ທັບ ມາຂະໜາດນີ້ກໍຖືວ່າບໍ່ທຳມະດາລະ. ກໍຂໍອະນຸໂມທະນາບຸນເບິດທຸກອາດທຸກອົງໄວ້ສ່ຳນີ້ກ່ອນນະ.